ນິບພຸເຕ ອະກຸໂຕ ພະເຍ ສັງຂາຕຸງ ອິເມດຕະມະປິ ເກນະຈິ. ບໍ່ມີຜູ້ໃດຈະສາມາດນັບອານິສົງທີ່ເກີດຂຶ້ນຈາກການບູຊາພະພຸດທະເຈົ້າ ຫຼື ບູຊາສາວົກຂອງພະສຳມາສຳພຸດທະເຈົ້າພະອົງນັ້ນ ຜູ້ກ້າວລ່ວງປະປັນຈະທຳ ກ້າວລ່ວງທຸກປະລິເວທະນາການ ຄູບາອາຈານໄປເຮັດອັນເຈດີໄຊອົງໃຫຍ່ໆ ບໍ່ຄັນແລ້ວ ເຂົາໄປເຮັດອົງນ້ອຍໆ ແລ້ວຫຼາຍອົງແລ້ວເດ້. ເຂົາກໍໄປກໍ່ຂຶ້ນບູຊາພະພຸດທະເຈົ້າຢູ່ບໍ່ບຸເນາະ. ຄັນເຂົາຄິດວ່າເຂົາບູຊາພະພຸດທະເຈົ້າ ອານິສົງນັບປະມານບໍ່ໄດ້ເລີຍຫັ້ນເດ້. ແຕ່ພວກນີ້ເຂົາຟັງທຳດີ ຈົວນ້ອຍເຂົາມີສຸດຕະໄດ໋ ເຂົາຮູ້ອານິສົງຂອງການເຮັດ. ພວກເຮົາເຫັນເຂົາເຮັດກະ ເອີ ຫຼິ້ນເຮືອນນ້ອຍບໍ ໄອ້ຈົວນ້ອຍນີ້ ເຮົາອາດຈະຄິດແບບນີ້ເດ້ເນາະ. ແຕ່ຈົວເຂົາຟັງທຳດຸ ກໍອາດຈະນ້ອມໃຈບູຊາຄຸນຂອງພະສຳມາສຳພຸດທະເຈົ້າໄດ໋. ຢ່າໄປປະໝາດຢາດຄຸນເຂົາເຈົ້າໄດ໋ເນາະ. ຄັນຊັ້ນພວກເຮົາເດີ ຢູ່ເຮືອນກໍເຮັດໄດ້ ບໍ່ຈຳເປັນຕ້ອງເຮັດຢູ່ວັດເດ້. ຢູ່ເຮືອນຢູ່ຊານຢູ່ບ່ອນໃດກໍເຮັດໄດ້ເນາະ. ຖ້າຫາກວ່າປີນີ້ນີ້ ອາດຕະມາໄດ້ຢູ່ແດ່ ກໍອາດຈະມາເຮັດແຖວນີ້ນີ້ນະ ເພາະວ່າຂີ້ສາຍໃນການເຮັດໂດມຕົງນີ້ຍັງບໍ່ຄັນພໍເນາະ. ແຕ່ເຮົາກໍເລີ່ມຄິດໄປ ກໍເລີຍວ່າ ອາຈານກໍບໍ່ຄ່ອຍໄດ້ຢູ່ເດ້ ກໍເລີຍບໍ່ໄດ້ຕຽມ. ອັນນີ້ເອີ້ນວ່າອານິສົງທີ່ເກີດຂຶ້ນຈາກການຕົບພະທາດຊາຍນັ້ນ. ປີນີ້ພວກເຮົາບໍ່ມີ ແຕ່ວ່າກໍຕ້ອງເບິ່ງຈຸດປະສົງເດີມນັ້ນແຫຼະວ່າ ເຮັດເຈດີຊາຍເຮັດເພື່ອອີ່ຫຍັງ? ເພື່ອບູຊາຄຸນພະພຸດທະເຈົ້າແມ່ນບໍ່? ແລະເຮົາເອົາດອກໄມ້ ເຂົ້າຕອກ ຂອງຫອມພວກນີ້ມາບູຊາເຈດີນີ້ເຮັດເພື່ອຫຍັງ? ກໍບູຊາພະພຸດທະເຈົ້າຄືກັນ. ສາລະມັນຢູ່ບ່ອນນີ້ ສາລະມັນຢູ່ບ່ອນນີ້ເດ້. ເມື່ອສາລະມັນຢູ່ບ່ອນນີ້ ອ້າວ ນີ້ແຫຼະ ເຖິງເຮົາຈະບໍ່ມີຂີ້ຊາຍປີນີ້ນະ ເຮົາກໍມີດອກໄມ້ຂອງຫອມມາບູຊາຄຸນຂອງພະຜູ້ມີພະພາກເຈົ້າຄືເກົ່າເນາະ. ອັນນີ້ກໍເປັນອຸບາຍໜຶ່ງໃນການຈະເລີນກຸສົນ. ການຈະເລີນກຸສົນນີ້ກໍຢູ່ທີ່ບຸກຄົນໃດທີ່ຈະມີອຸບາຍໃນການຈະເລີນ. ຫຼາຍໆຄົນມີເງື່ອນໄຂດີ ແຕ່ວ່າອຸບາຍໃນການຈະເລີນກຸສົນບໍ່ມີ. ຫຼາຍໆຄົນເງື່ອນໄຂລຳບາກ ແຕ່ວ່າມີອຸບາຍດີໃນການຈະເລີນກຸສົນ. ມັນກໍຂຶ້ນຢູ່ທີ່ການໄດ້ຍິນໄດ້ຟັງທຳມະຄຳສອນ ໄດ້ຮູ້ວ່າອັນໃດເປັນປະໂຫຍດ ບໍ່ເປັນປະໂຫຍດນັ້ນແຫຼະ. ການບູຊາບຸກຄົນຜູ້ຄວນບູຊາ ພະສຳມາສຳພຸດທະເຈົ້າບອກວ່າເປັນສິລິມົງຄົນອັນສູງສຸດ. ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ການບູຊາທ່ານຜູ້ຄວນບູຊານີ້ນະ ເປັນສິລິເປັນມົງຄົນອັນສູງສຸດ. ຍ້ອນຫຍັງລະ? ເບື້ອງຕົ້ນເລີຍຄື ໃຈມັນມີຄວາມສຸກ ເວລາມັນໄດ້ບູຊາສັກກາລະ ກຸສົນເກີດຂຶ້ນ ຄວາມສຸກເກີດຂຶ້ນ ແລະ ຜົນຂອງມັນກໍຄືມີວິບາກອັນເປັນສຸກໃນອະນາຄົດ. ໃນອະນາຄົດຕະການ ເມື່ອກຸສົນນີ້ໄດ້ໂອກາດສົ່ງຜົນ ກໍຈະເປັນປັດໄຈໃຫ້ເຮົາໄດ້ປະສົບແຕ່ຄວາມສຸກຄວາມຈະເລີນ. ແມ້ໃນປັດຈຸບັນນະການນັ້ນ ຫາກເຮົາບູຊາພໍ່ ບູຊາແມ່ບໍ ບູຊາພະສົງອົງຄະເຈົ້າເປັນຕົ້ນບໍ ເມື່ອເພິ່ນໄດ້ຮັບການສັກກາລະບູຊາ ເພິ່ນກໍຈະຮັກຈະແພງເຮົາ ແມ່ນບໍ່? ບໍ່ແມ່ນວ່າບູຊາພໍ່ແມ່ບໍ່ໄດ້ບຸນ ບໍ່ແມ່ນເດ້. ຕ່າງກັນກໍແຕ່ວ່າຜູ້ທີ່ມີຄຸນນະທຳສູງຂຶ້ນ ກຸສົນກະສູງຂຶ້ນໄປຕາມເທົ່ານັ້ນເອງເນາະ. ແມ້ແຕ່ການບູຊາບຸດພັນລະຍາ ພະພຸດທະເຈົ້າກໍຍັງເວົ້າໄວ້ເດ້ ບູຊາລູກ. ເຄີຍເຮັດບໍ່? ພວກບ້ານທ່າຊ້າງນີ້ບູຊາລູກນີ້ ອ້າວ ມີເດ້ ພະພຸດທະເຈົ້າຕັດໄວ້. ສະໄໝໜຶ່ງ ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ທີ່ກູຕາຄານສາລາປ່າມະຫາວັນ ຢູ່ເມືອງເວສາລີ. ພໍຮຸ່ງເຊົ້າມາ ພະອົງກໍນຸ່ງສະບົງຊົງຈີວອນໄປບິນທະບາດ ໄດ້ພັດຕາຫານພຽງພໍແກ່ຄວາມຕ້ອງການ ແລ້ວກໍກັບມາສັນ. ສັນຮຽບຮ້ອຍແລ້ວກໍເຂົ້າໄປນັ່ງສະມາທິຢູ່ປ່າມະຫາວັນ. ນັ່ງສະມາທິຢູ່ໃຕ້ຮົ່ມໄມ້. ໃນຊ່ວງເວລາດຽວກັນນັ້ນແຫຼະ ເຈົ້າລິດສະວີຄົນໜຸ່ມໆຫັ້ນນະ ກໍພາກັນໄປຄືກັນ ແຕ່ບໍ່ໄດ້ໄປນັ່ງສະມາທິເດ້. ໄປລ່າສັດ, ຕຽມໝາພານໄປ, ຕຽມທະນູຂຶ້ນສາຍໄປຮຽບຮ້ອຍ, ຊິໄປລ່າສັດຫັ້ນນະ. ຍ່າງເຂົ້າໄປໃນປ່າ ເຫັນພະຜູ້ມີພະພາກເຈົ້ານັ່ງນິ່ງສະຫງົບຢູ່, ເກີດຄວາມເຫຼື້ອມໃສ. ຄວາມເຫຼື້ອມໃສນີ້ບໍ່ແມ່ນທຳມະດາ, ບາງຄົນຊົ່ວຮ້າຍຂະໜາດໃດ ບາງຄົນເນ່ຍ, ແຕ່ເຫັນອາການສະຫງົບສຳລວມຂອງຄູບາອາຈານ, ກິເລດຂອງເຂົາສະຫງົບໄດ້ຫັ້ນນະ. ຄັນຊັ້ນການເຮັດກຸສົນຄຸນງາມຄວາມດີຂອງເຮົານີ້ ບໍ່ແມ່ນວ່າຈະບໍ່ເປັນປັດໄຈໃຫ້ຄົນອື່ນ ຈິດໃຈເຂົາສະຫງົບກິເລດໄດ້, ບໍ່ແມ່ນເດ້. ເຮົາເຮັດກຸສົນຢ່າງໃດຢ່າງໜຶ່ງ ໂອ້ ຄົນອື່ນເຫັນນີ້ ເຂົາກໍສະຫງົບກິເລດໄດ້ຄືກັນ. ເຫັນເຮົາໃຫ້ທານບໍ, ເຫັນເຮົາສະມາທານສິນບໍ, ເຫັນເຮົານັ່ງຟັງທຳດ້ວຍຄວາມເຄົາລົບບໍ, ເຫັນເຮົານັ່ງສະມາທິ ເດີນຈົງກົມຢູ່ນີ້ນະ, ກິເລດຂອງຄົນອື່ນກໍຍັງສະຫງົບລົງຍ້ອນຫັ້ນນະ. ເຊັ່ນດຽວກັນ ໃນສະໄໝນັ້ນ ເຈົ້າລິດສະວີໜຸ່ມໆນີ້ ກຳລັງຊິໄປລ່າສັດຢູ່, ເຫັນພະພຸດທະເຈົ້ານັ່ງປະທັບຢູ່ໃຕ້ຮົ່ມໄມ້ ນັ່ງເຂົ້າສະມາທິຢູ່, ເກີດ ພໍກາບຮຽບຮ້ອຍກໍນັ່ງນິ່ງຢູ່ຄືກັນ. ເຫັນພະພຸດທະເຈົ້ານິ່ງ ເຂົາກໍນິ່ງຄືກັນ. ຄັນເຂົາເຫັນອາຈານແກ່ນນິ່ງ ເຂົາກໍຊິນິ່ງເດ້ນີ້ ອາຈານແກ່ນ ໄອ້ຈົວນ້ອຍນະ. ເຫັນອາຈານແກ່ນນັ່ງນິ່ງ, ແຕ່ວ່າຄັນເຫັນອາຈານແກ່ນກົ້ມລົງ ກົ້ມລົງ ເຂົາກໍເດີນຮອຍຕາມຄືກັນເດ້ເນາະ. ຄັນເຫັນນັ່ງນິ່ງ ເຂົາກໍຈະນັ່ງນິ່ງຄືກັນ. ພາກັນໄປນັ່ງນິ່ງຢູ່. ໃນຊ່ວງເວລາດຽວກັນນັ້ນ ເຈົ້າມະຫານາມະນີ້ ກໍໄປສູ່ປ່ານັ້ນຄືກັນ. ໄປແລ້ວກໍໄປເຫັນພະພຸດທະເຈົ້ານັ່ງນິ່ງ, ເຫັນພວກເຈົ້າລິດສະວີໜຸ່ມໆກໍນັ່ງນິ່ງຢູ່. ລາວກໍເຂົ້າໄປຄືກັນແຫຼະ ເພິ່ນນີ້ກໍໄດ້. ເຂົ້າໄປແລ້ວກໍກາບຖວາຍບັງຄົມພະພຸດທະເຈົ້າ, ເປັ່ງຄຳເວົ້າອອກມາເລີຍ, ເປັ່ງອຸທານອອກມາ, ເຈົ້າວັດຊີຈະຈະເລີນ, ເຈົ້າວັດຊີຈະຈະເລີນ, ລາວວ່າ. ຈະເລີນແທ້ເຈົ້າວັດຊີນະ, ມັນເປັນແນວນີ້ນະ ວ່າຊັ້ນ. ຈະເລີນແທ້ ວ່າຊັ້ນ. ບໍ່ເຄີຍເຫັນຈັກເທື່ອ ອັນພວກອັນກະດອງກະແດງນີ້ ອັນມານັ່ງນິ່ງໆແບບນີ້ນະ. ເວົ້າງ່າຍໆ ຄືພວກນັກເລງນະ ພວກເນີ້ຍ, ເຈົ້າລິດສະວີລາວນີ້ ມັກຂ້າ ມັກທຸບ ມັກຕີໝູ່, ບໍ່ຢູ່ຊື່ໆຈັກເທື່ອດອກ. ແຕ່ວ່າມານັ່ງນິ່ງຢູ່ຕໍ່ໜ້າພະພຸດທະເຈົ້າ, ນັ່ງນິ່ງ ນັ່ງສະຫງົບຢູ່ຕໍ່ໜ້າພະພຸດທະເຈົ້າ, ມັນເປັນໄປໄດ້ແນວໃດ ວ່າຊັ້ນ. ໜ້າອັດສະຈັນແທ້. ເຈົ້າວັດຊີຈະຈະເລີນ, ເຈົ້າວັດຊີຈະຈະເລີນ ລາວວ່າ. ພະພຸດທະເຈົ້າໄດ້ຍິນສຽງລາວ ກໍເລີຍຖາມວ່າ ມະຫານາມະ, ເພາະອາໄສອຳນາດປະໂຫຍດອີ່ຫຍັງ ເຈົ້າຈຶ່ງບອກວ່າ ເຈົ້າວັດຊີຈະຈະເລີນ, ເຈົ້າວັດຊີຈະຈະເລີນ ວ່າຊັ້ນ. ເປັນຫຍັງເຈົ້າຈຶ່ງເວົ້າແບບນັ້ນ? ເຈົ້າມະຫານາມະກໍເລີຍກາບທູນພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ນີ້ນະຂ້ານ້ອຍ ເປັນຄົນຊົ່ວຮ້າຍຫຍາບຄາຍປ່າເຖື່ອນ ວ່າຊັ້ນ. ມັກທຸບ ມັກຕີ ມັກເຂັນ ມັກຂ້າ ມັກເອົາລັດເອົາປຽບຜູ້ຍິງ ວ່າຊັ້ນ. ມັກຂົ່ມເຫງຜູ້ຍິງ, ຢາກຖີບຖີບ, ຢາກເຕະເຕະ, ຢາກຕົບຕົບ ວ່າຊັ້ນ. ຂອງຂວັນກໍຕາມ, ຂອງຝາກກໍຕາມ ທີ່ເຂົາສົ່ງມາຈາກເມືອງອື່ນມາໃຫ້ຄົນອື່ນນີ້ນະ, ຈະໄປຍາດໄປແຍ່ງໄປຊິງເອົາໄປ, ເອົາໄປຢູ່ ເອົາໄປກິນ ເອົາໄປໃຊ້ໄປສອຍເຂົານັ້ນ. ຊົ່ວຊ້າຕ່ຳຊາມຫຼາຍເຈົ້າວັດຊີເຫຼົ່ານີ້ນະ ວ່າຊັ້ນ. ແຕ່ວ່າມາບັດນີ້ ເຈົ້າວັດຊີກັບນັ່ງດ້ວຍອາການສະຫງົບຕໍ່ໜ້າພະຜູ້ມີພະພາກເຈົ້າ. ຊິບໍ່ໃຫ້ຂ້ານ້ອຍເວົ້າວ່າ ເຈົ້າວັດຊີຈະຈະເລີນໄດ້ຈັ່ງໃດ ເປັນແນວນີ້? ຄັນສຳນວນຂີ້ເມົາເຂົາຈະວ່າ ຈິກໂກກັບໃຈ. ອັນນີ້ສຳນວນຂີ້ເມົາເດີ. ຄ້າຍໆແບບນັ້ນແຫຼະເນາະ. ຄົນທີ່ບໍ່ດີເອົາແທ້ເອົາວ່າ ເຫັນພະພຸດທະເຈົ້າຊື່ໆນະ, ບໍ່ໄດ້ເຮັດຢ່າງອື່ນ ແຕ່ກັບກາຍເປັນຄົນທີ່ສະຫງົບສະຫງ່ຽມສຳລວມໄດ້. ຄັນມື້ໃດມື້ໜຶ່ງເຮົາເຫັນອ້າຍຈົວຕ່ຳບໍ, ອ້າຍຈົວອິນນ້ອຍນີ້ເນາະ, ນັ່ງສະຫງົບສະຫງ່ຽມສຳລວມນີ້ນະ, ຄວາມເຫຼື້ອມໃສເຮົາຊິເກີດຂຶ້ນບໍ່ ພໍ່ແມ່ອອກວ່າ? ຂະໜາດເຂົາກະໂດດໂລດເຕັ້ນຄືລິງນີ້ກໍຍັງເຮັດໃຫ້ເຫຼື້ອມໃສເລີຍເນາະ ແມ່ຕູ້ສີເນາະ. ຄັນເຂົາສຳລວມກວ່ານີ້ນີ້ ໂອ້ຍ ອາດຕະມາວ່າໜ້າເຫຼື້ອມໃສກວ່ານີ້ເດ້, ໜ້າເຫຼື້ອມໃສກວ່ານີ້ຫຼາຍ. ຫວັງວ່າຈະເຫັນເຂົາເຈົ້າເປັນແບບນັ້ນຢູ່ເດ້ນີ້. ເວລາຄູບາອາຈານເທດກໍບໍ່ລົມກັນ, ນັ່ງຕັ້ງໃຈຟັງທຳ. ເວລາເພິ່ນນັ່ງສະມາທິກໍສະຫງົບສະຫງ່ຽມສຳລວມເສຍ, ໜ້າເຫຼື້ອມໃສເດ້ເນາະ. ເຮັດໃຫ້ຄົນອື່ນເຫຼື້ອມໃສ, ເຮັດໃຫ້ກິເລດຂອງຄົນອື່ນສະຫງົບລົງໄປໄດ້ພ້ອມ. ພະຜູ້ມີພະພາກເຈົ້າໄດ້ສະດັບຮັບຟັງຖ້ອຍຄຳຂອງເຈົ້າມະຫານາມະແລ້ວ, ເລີຍໄດ້ກ່າວກັບເຈົ້າມະຫານາມະວ່າ, ມະຫານາມະ, ບໍ່ແມ່ນແຕ່ສ່ຳນີ້ເດີ ເຫດແຫ່ງຄວາມຈະເລີນຫັ້ນນະ, ເພິ່ນວ່າ. ມະຫານາມະ, ທຳຫ້າປະການນີ້ມີຢູ່ໃນບຸກຄົນໃດ, ບໍ່ວ່າເຂົາຈະເປັນກະສັດຜູ້ໄດ້ອະພິເສກແຕ່ງຕັ້ງໃຫ້ເປັນພະລາຊາແລ້ວກໍຕາມ, ຫຼືວ່າເປັນເຈົ້າຜູ້ຄອບຄອງແວ່ນແຄວ້ນທີ່ໄດ້ຮັບມໍລະດົກມາຈາກບິດາມານດາກໍຕາມ, ເຂົາຈະເປັນເສນາບໍດີ, ເປັນແມ່ທັບນາຍກອງຜູ້ຍິ່ງໃຫຍ່ກໍຕາມ, ເຂົາຈະເປັນນາຍບ້ານ, ເຂົາຈະເປັນເຈົ້າໝູ່ເຈົ້າຄະນະ ຫຼື ເປັນໃຫຍ່ໃນເຮືອນໃນຊານກໍຕາມ, ເຂົາຈະປະສົບແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍ. ຄັນຜູ້ໃດມີທຳຫ້າປະການນີ້ ຈ້າງກໍບໍ່ເສື່ອມ, ພະພຸດທະເຈົ້າວ່າ ມີແຕ່ຈະເລີນໂດຍສ່ວນດຽວ. ຫ້າປະການມີຫຍັງແດ່ ມະຫານາມະ? ມະຫານາມະເອີຍ, ກຸນລະບຸດບາງຄົນໃນໂລກນີ້ ຍ່ອມສັກກາລະເຄົາລົບນັບຖືບູຊາມານດາບິດາ, ສັກກາລະເຄົາລົບນັບຖືບູຊາມານດາບິດາ ດ້ວຍຊັບສົມບັດທີ່ຕົນເອງສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍ, ອາບເຫື່ອຕາງນ້ຳ ໄດ້ມາໂດຍທຳໂດຍຊອບທຳ. ບິດາມານດາທີ່ໄດ້ຮັບການອະນຸເຄາະ, ໄດ້ຮັບການສັກກາລະບູຊາຈາກເຂົາແລ້ວ, ຍ່ອມອະນຸເຄາະຕອບເຂົາດ້ວຍໃຈອັນງາມວ່າ, ຂໍບຸລຸດນີ້ຈົ່ງມີອາຍຸຍືນນານ, ຮັກສາຊີວິດຢູ່ດົນໆເຖີດ. ເຂົາຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍຕະຫຼອດການພຽງນັ້ນ. ຫາກສັກກາລະເຄົາລົບນັບຖືບູຊາພໍ່ແມ່ນີ້ ຈະເລີນແນ່ນອນ ເພິ່ນວ່າ. ຍ້ອນຫຍັງຈຶ່ງຈະເລີນນະ? ພໍ່ແມ່ຮັກ. ເບື້ອງຕົ້ນມັນເປັນກຸສົນກ່ອນ, ເຮັດດີຕໍ່ພໍ່ຕໍ່ແມ່ແມ່ນບໍ່? ພໍ່ແມ່ກະຮັກ. ເມື່ອພໍ່ແມ່ຮັກ ເຮັດຈັ່ງໃດລະ? ອັນໃດດີໆງາມໆ ເຂົາກໍມອບໃຫ້ແມ່ນບໍ່? ຄັນເຂົາຊັງເດລະ? ໂອ້ຍ ເຂົາກໍຈັບໄປໄວ້ຄຸກພຸ້ນແຫຼະເນາະ. ຄັນເຂົາຊັງແມ່ນບໍ່? ສັ່ງຕຳຫຼວດຈັບໄປໄວ້ຄຸກພຸ້ນແຫຼະ ເຂົາຊັງ. ຄັນເຂົາຮັກນີ້ ອັນໃດດີໆ ເຂົາກໍຫາໄປໃຫ້ແມ່ນບໍ່? ອັນນີ້ເປັນຜົນໃນປັດຈຸບັນເດ້ນີ້. ຄົນຍ້ອງຍໍສັນລະເສີນບໍ່ລະ? ເຫັນທ້າວອັນນີ້ ໂອ້ຍ ທ້າວອັນນີ້ຈັ່ງແມ່ນດີ, ນາງອັນນັ້ນຈັ່ງແມ່ນດີ, ເບິ່ງແມ້ລະອຸປະຖາກດູແລພໍ່ແມ່ລາວດີໆ, ຫາເງິນຫາທອງມາໄດ້ນັ້ນ ລາວໃຊ້ສອຍລ້ຽງດູພໍ່ແມ່ລາວໄດ້, ເບິ່ງແມ້. ແບບນີ້ແມ້ຈັ່ງແມ່ນລູກກະຕັນຍູ, ເຂົາຈຶ່ງຍ້ອງຍໍສັນລະເສີນແມ່ນບໍ່? ໄດ້ຍິນແບບນີ້ມີຄວາມສຸກໃຈບໍ່ເຮົາ? ຄວາມສຸກໂສມະນັດເກີດຂຶ້ນບໍ່? ມັນກໍເກີດຂຶ້ນເດ້, ມັນເປັນສິລິມົງຄົນບໍ່ລະ? ຄັນເຮົາບໍ່ເຮັດເດລະ? ໂອ້ຍ ພໍ່ຕາຍແລ້ວແຫຼະ ເຂົາຊິວ່າຕິເນາະ. ຢູ່ກັບພໍ່ກັບແມ່ກໍບໍ່ຊ່ອຍເຫຼືອພໍ່ແມ່ອີ່ຫຍັງແມ່ນບໍ່ລະ? ເຂົາເວົ້າແບບນີ້ບໍ່? ເຂົາຊິເວົ້າໄປຮູບການນັ້ນແຫຼະ ອາດຕະມາວ່າ. ມີແຕ່ລ້າງແຕ່ຜານ ອັນທ້າວອັນນັ້ນ ນາງອັນນີ້ ເຂົາຊິວ່າຊີ້ເດ້. ຄັນບໍ່ສັກກາລະເຄົາລົບນັບຖືບູຊາເນາະ, ຄັນຜູ້ໃດສັກກາລະເຄົາລົບນັບຖືບູຊາແລ້ວ ເຂົາກໍຍ້ອງຍໍສັນລະເສີນ. ອັນນີ້ປະໂຫຍດໃນໂລກນີ້ໃດ໋. ລະໂລກນີ້ໄປແລ້ວເດລະ? ອ້າວ ຜົນມັນສົ່ງຜົນກໍເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນ ໄດ້ປະສົບແຕ່ຄວາມສຸກຄວາມຈະເລີນໃນອະນາຄົດພົບຊາດຕໍ່ໆໄປ. ນີ້ ພະອົງເລີຍບອກວ່າຈະເລີນໂດຍສ່ວນດຽວ, ຈະເລີນທັງໃນຊາດນີ້ ຈະເລີນທັງໃນຊາດໜ້າພ້ອມ. ນັ້ນສະແດງໃຫ້ເຫັນວ່າພໍ່ແມ່ກໍເປັນບຸກຄົນທີ່ຄວນສັກກາລະເຄົາລົບນັບຖືບູຊາເດ້. ເຫັນບໍ່? ພະອົງຕັດອີກວ່າ ມະຫານາມະ ອີກປະການໜຶ່ງ ສອນຄົນຮັບໃຊ້ດ້ວຍຊັບສົມບັດທີ່ຕົວເອງສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍ ອາບເຫື່ອຕ່າງນ້ຳ ໄດ້ມາໂດຍທຳໂດຍຊອບທຳ. ບຸດ ພັນລະຍາ ທາດ ກຳມະກອນ ຄົນຮັບໃຊ້ທີ່ໄດ້ຮັບການສັກກາລະບູຊາຈາກເຂົາແລ້ວ ຍ່ອມອະນຸເຄາະເຂົາດ້ວຍໃຈອັນງາມວ່າ ຂໍບຸລຸດນີ້ຈົ່ງມີຊີວິດຢູ່ຍືນນານ, ຮັກສາຊີວິດຢູ່ດົນໆເຖີດ. ເຂົາຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍຕະຫຼອດການພຽງນັ້ນ. ຄັນຕາບໃດເຂົາເຮັດຢູ່ແບບນີ້ ຈະເລີນໂດຍສ່ວນດຽວຕາບນັ້ນ ເພິ່ນວ່າ. ສັກກາລະເຄົາລົບນັບຖືບູຊາບຸດພັນລະຍາ. ເຄີຍເຮັດບໍ່ລະ ພໍ່ນົງຄານ? ບູຊາເມຍນີ້ນະ. ພໍ່ເຄີຍເຮັດຢູ່ບໍ່? ໂອ້ ກໍແປກໆນະ ອາຈານເອົາມາແຕ່ໃສນີ້? ຄຳວ່າສັກກາລະເຄົາລົບນັບຖືບູຊາພັນລະຍາ ກໍຄືເຮັດດີກັບເຂົາ. ໜ້າທີ່ຂອງສາມີຄວນເຮັດດີກັບເຂົາແບບໃດລະ? ຍົກຍ້ອງເຂົາວ່າເປັນພັນລະຍາແດ່. ຍົກຍ້ອງວ່າຜູ້ນີ້ເປັນພັນລະຍາ. ຢ່າດູໝິ່ນດູແຄນເຂົາ. ໂອ້ຍ ຂີ້ຮ້າຍບໍ່ຂີ້ຮ້າຍນະ, ເບິ່ງທ້ອງກໍລົງພຸງຊ້ຳ. ຢ່າໄປເວົ້າຈັ່ງຊັ້ນຫັ້ນນະ. ເບິ່ງໄກໆວ່າເປັນອຶ່ງຢືນ ເພິ່ນວ່າເນາະ. ຢ່າເວົ້າ ຢ່າບອກໃສ່ເດີ. ຢ່າດູໝິ່ນດູແຄນເຂົາ. ບາງຄົນມັກເປັນເດ້ເນາະ. ສົມມຸດວ່າເມຍມາຈາກຕະກຸນທີ່ທຸກຍາກກວ່າຕົນເອງຊີ້ນະ ຫຼືວ່າເປັນຄົນທີ່ບໍ່ຄ່ອຍສົມບູນຄືຕົວເອງ, ຕົວເອງກະດູໝິ່ນດູແຄນ. ອັນນີ້ບໍ່ຄວນ. ສາມີຕ້ອງຢ່າດູໝິ່ນພັນລະຍາ. ສາມ, ຢ່ານອກໃຈເຂົາເດີ. ຢ່ານອກໃຈເຂົາ. ສີ່, ມອບຄວາມເປັນໃຫຍ່ໃນເຮືອນໃຫ້. ຫາເງິນຫາທອງມາໄດ້ກໍມອບໃຫ້ເຂົານັ້ນແຫຼະເປັນຜູ້ດູແລ, ເປັນຜູ້ຈັດການວຽກໃນບ້ານໃນເຮືອນ, ໜຶ້ງເຂົ້າເປົ່າໄຟບໍ ອີ່ຫຍັງຕ່າງໆ ມອບໃຫ້ເຂົາ. ເພາະຄວາມປາດຖະໜາທີ່ສຸດຂອງມາຕຸຄາມກໍຄືຕ້ອງການຄວາມເປັນໃຫຍ່ໃນເຮືອນ. ຄັນມອບຄວາມເປັນໃຫຍ່ໃນເຮືອນໃຫ້ກໍ ໂອ້ ສົມບູນແລ້ວເດ້. ແຕ່ອີກຢ່າງໜຶ່ງທີ່ຄວນເຮັດກໍຄື ມອບເຄື່ອງປະດັບໃຫ້, ສັກກາລະເຄົາລົບນັບຖືພັນລະຍາ. ສ່ວນລູກເຕົ້າກໍຄືກັນເນາະ, ຫ້າມຈາກຄວາມຊົ່ວ, ໃຫ້ຕັ້ງຢູ່ໃນຄວາມດີ, ໃຫ້ສຶກສາສິລະປະວິທະຍາທີ່ດີໆ, ຫາຄູ່ຄອງໃຫ້ ຫຍັງຈັ່ງຊີ້ເປັນຕົ້ນ ຫຼືວ່າມອບມໍລະດົກ, ມອບຊັບສົມບັດໃຫ້ຕາມການຕາມສະໄໝ. ເຈົ້າກໍຊື່ວ່າສັກກາລະເຄົາລົບນັບຖືບູຊາລູກຫັ້ນ. ທາດກຳມະກອນຄົນຮັບໃຊ້ຄືກັນ, ມາໃຫ້ໄປປູກຜັກກໍບໍ່ຄັກແຫຼະ, ແນວນັ້ນບໍ່ຖືກເນາະ. ຈົບວິສະວະມາກໍເຮັດແນວໜຶ່ງແມ່ນບໍ່ລະ? ຈົບກະສິກຳມາກໍເຮັດແນວໜຶ່ງເນາະ. ບຸກຄົນໃດເໝາະສົມກັບການນັ້ນໃດກໍຈັດໃຫ້ເຂົາແບບນັ້ນ. ມອບໂບນັດໃຫ້ແດ່, ມອບລາງວັນຕາມການຕາມສະໄໝ. ເວລາເຂົາເຈັບເປັນເອັນອຸ່ນ ດູແລເຂົາແດ່, ຮັກສາເຂົາແດ່. ໄປໄດ້ຂອງກິນດີໆມາ, ໄດ້ຂອງໃຊ້ດີໆມາກໍແບ່ງປັນເຂົາແດ່ເນາະ. ແລະກະໃຫ້ພັກເວລາທີ່ຄວນພັກແດ່. ປີໃໝ່ສົງການບໍ, ປີໃໝ່ສາກົນບໍ, ຫຼືວ່າວັນອີ່ຫຍັງສຳຄັນໃນຄອບໃນຄົວເຂົາທີ່ເຂົາຈຳເປັນຕ້ອງໄດ້ໄປ, ໃຫ້ເຂົາພັກຕາມການຕາມສະໄໝ. ນີ້ກໍຊື່ວ່າສັກກາລະເຄົາລົບນັບຖືບູຊາທາດກຳມະກອນຄົນຮັບໃຊ້ນັ້ນ. ອ້າວ ຄັນເຮົາໄດ້ເຮັດແບບນີ້ກັບພັນລະຍາ, ກັບບຸດ, ກັບທາດກຳມະກອນຄົນຮັບໃຊ້, ເຂົາຮັກເຮົາບໍ່ລະບັດນີ້? ແນ່ນອນລະ ເຂົາຮັກ. ເບື້ອງຕົ້ນເປັນກຸສົນກ່ອນແລ້ວ, ເປັນເຫດໃຫ້ຄົນເຫຼົ່ານັ້ນຮັກແພງເຮົາພ້ອມ. ເມື່ອຮັກແພງເຮົາ, ເຂົາກໍຈະເຮັດແຕ່ສິ່ງທີ່ດີໆກັບເຮົາ. ແມ່ນບໍ່? ນ້ອມນຳແຕ່ສິ່ງທີ່ດີໆເຂົ້າມາຫາເຮົາ, ກໍຈະມີແຕ່ຄວາມສຸກຄວາມຈະເລີນ. ລະໂລກນີ້ໄປແລ້ວຊິໄປໃສລະ? ກຸສົນນະ ມັນກໍຕ້ອງສົ່ງຜົນໃຫ້ເປັນສຸກ, ແມ່ນບໍ່ລະ? ໃຫ້ເຂົ້າເຖິງສຸຄະຕິໂລກສະຫວັນນັ້ນແຫຼະ. ອັນນີ້ເອີ້ນວ່າສັກກາລະເຄົາລົບນັບຖືບູຊາບຸດພັນລະຍາທາດກຳມະກອນຄົນຮັບໃຊ້. ສະແດງລູກເຕົ້າກໍຄວນບູຊາເດ້ນີ້ເນາະ ພວກອາຈານເນາະ. ລູກເຕົ້າກໍຄວນບູຊາ, ພັນລະຍາກໍຄວນບູຊາ, ແມ້ແຕ່ທາດກຳມະກອນຄົນຮັບໃຊ້ກໍຄວນບູຊາ. ບູຊາໃນຖານະນັ້ນໆ. ບູຊາໃນຖານະແບບນັ້ນໃດ. ອີກປະການໜຶ່ງ ພະອົງບອກວ່າ ມະຫານາມະ, ບຸກຄົນຍ່ອມສັກກາລະເຄົາລົບນັບຖືບູຊາເພື່ອນຊາວນາ ຫຼື ຄົນຂ້າງຄຽງ ດ້ວຍຊັບສົມບັດທີ່ຕົວເອງສັ່ງສົມຂຶ້ນມາດ້ວຍຫຍາດເຫື່ອແຮງກາຍ, ອາບເຫື່ອຕ່າງນ້ຳ, ໄດ້ມາໂດຍທຳໂດຍຊອບທຳ. ຕະຫຼອດການພຽງໃດ ເພິ່ນວ່າ ເມື່ອເພື່ອນຊາວນາ ຫຼື ຄົນຂ້າງຄຽງນັ້ນໄດ້ຮັບການສັກກາລະເຄົາລົບນັບຖືບູຊາຈາກເຂົາແລ້ວ ກໍຍ່ອມອະນຸເຄາະເຂົາດ້ວຍໃຈອັນງາມວ່າ ຂໍບຸລຸດນີ້ຈົ່ງມີຊີວິດຢູ່ຍືນນານ, ຮັກສາຊີວິດຢູ່ດົນໆເຖີດ. ເຂົາຈະປະສົບແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍຕະຫຼອດການພຽງນັ້ນ. ເຮັດແບບໃດສັກກາລະເຄົາລົບນັບຖືບູຊາໝູ່ຄູ່ນີ້ນະ? ແນວໃດດີກໍນ້ອມນຳເຂົ້າໄປຫາເຂົາແມ່ນບໍ່? ແບ່ງປັນແດ່, ສິ່ງໃດຈະເປັນໂທດແກ່ເຂົາກະຄອຍຊ່ວຍເຫຼືອປົກປ້ອງຄຸ້ມຄອງດູແລເຂົາ, ບໍ່ຖິ້ມບໍ່ປະເຂົາໃນຍາມເຂົາວິບັດຈິບຫາຍແມ່ນບໍ່? ເຂົາຕ້ອງການຄວາມຊ່ວຍເຫຼືອກະຊ່ວຍເຫຼືອເຂົາໄປເດ້ເນາະ. ຄົນຂ້າງຄຽງທັງຫຼາຍ ບໍ່ວ່າຈະເປັນເພື່ອນຊາວນາຊາວໄຮ່ກໍຕາມແຫຼະ, ຂ້າລາຊະການຜູ້ໃດກໍຕາມແຕ່ທີ່ເປັນຄົນຂ້າງຄຽງນັ້ນ ເພື່ອນມິດສະຫາຍນັ້ນແຫຼະ ກໍຊື່ວ່າເປັນບຸກຄົນທີ່ເຮົາຄວນບູຊາໃນຖານະນັ້ນໆ ຄວນສັກກາລະເຄົາລົບນັບຖືບູຊາ. ກຸສົນມັນກໍເກີດຂຶ້ນແລ້ວເດ້ ຊ່ອຍເຫຼືອເກື້ອກູນກັນແມ່ນບໍ່? ເຂົາຮັກເຮົາບໍ່ລະ ໝູ່ພວກເພື່ອນຝູງອະ ຄັນເຮົາແບ່ງປັນຢູ່ ອັນໃດຊິມີໂທດແກ່ເຂົາກະປ້ອງກັນຄຸ້ມຄອງດູແລ ອັນໃດດີກະແນະນຳ ຊັກຊວນໃນທາງຈະເລີນ ປ້ອງກັນໃນທາງຊິບຫາຍຢູ່ນີ້ນະ. ເວລາເຂົາວິບັດຊິບຫາຍຂຶ້ນມາ ກໍບໍ່ຖິ້ມບໍ່ປະເຂົາຕິນະ ເຂົາກໍຮັກກໍແພງນັ້ນແຫຼະເນາະ. ເມື່ອເຂົາຮັກເຂົາແພງແລ້ວ ເຂົາກໍນ້ອມນຳແຕ່ສິ່ງທີ່ດີໆເຂົ້າມາຫາ ອັນຕະລາຍທີ່ຈະເກີດຂຶ້ນກັບເຮົາ ເຂົາພໍຊ່ອຍເຫຼືອໄດ້ ເຂົາກໍປ້ອງກັນໃຫ້. ເວລາເຮົາປະໝາດພັ້ງເຜີ ເຂົາກໍຊ່ອຍເຫຼືອເກື້ອກູນເຮົາ ມັນກໍມີແຕ່ຄວາມຈະເລີນ. ອະນາຄົດຕໍ່ໄປກໍແນ່ນອນ ເມື່ອເຮົາເຮັດດ້ວຍກຸສົນ ກຸສົນສົ່ງຜົນກໍເປັນເຫດໃຫ້ເຮົາເຂົ້າເຖິງສຸຄະຕິໂລກສະຫວັນ ໄດ້ຮັບວິບາກອັນເປັນສຸກ. ໂອ້ຍ ໝູ່ພວກກໍຄວນບູຊາເດ້ນີ້. ໄອ້ພວກເຮົານີ້ບໍ່ແມ່ນ ຊຸມື້ນີ້ເນາະ ອິດສາກັນ ອັນໝູ່ພວກນີ້ນະ ແມ່ນບໍ່? ເຫັນໝູ່ໄດ້ດີມີສຸກກໍ ໂອ້ຍ ບໍ່ໄດ້ ພວກເຮົານີ້ ເປັນແບບນີ້ບໍ່? ພໍ່ແມ່ອອກວ່າ ໂດຍສະເພາະຜູ້ຍິງເລື່ອງນີ້ເດີ ເນາະ ແມ່ອອກດີ ມັກອິດສາກັນຂະໜາດເລີຍເດ້. ພະພຸດທະເຈົ້າຈົນເວົ້າໄວ້ເດ້ ພິກຂຸທັງຫຼາຍເອີຍ ມາຕຸຄາມປະກອບດ້ວຍທຳສາມປະການນີ້ນະ ຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ເພິ່ນວ່າ. ສາມປະການມີຫຍັງແດ່? ສາມປະການມີຫຍັງແດ່ ເພິ່ນວ່າ. ໜຶ່ງເລີຍ ເຊົ້າມານີ້ມີຄວາມຂີ້ຖີ່ ຖືກຄວາມຂີ້ຖີ່ຄອບງຳ ຄວາມຂີ້ຖີ່ຄອບງຳ. ຕອນສວຍມາຖືກຄວາມອິດສາລິດສະຫຍາຄອບງຳ. ຕອນແລງມາຖືກກາມະຕັນຫາ ກາມະລາຄະນີ້ຄອບງຳ, ຕັນຫາໃນເມຖຸນທຳເປັນຕົ້ນຄອບງຳ. ນີ້ແຫຼະມາຕຸຄາມຜູ້ປະກອບດ້ວຍທຳສາມປະການນີ້ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ຂີ້ຖີ່ຕອນເຊົ້າ, ອິດສາຕອນສວຍ, ຕັນຫາຕອນແລງ. ເຖິງເພິ່ນເວົ້າເຊົ້າສວຍແລງກໍຕາມເຖາະ, ອິດສາມັນກໍເກີດຂຶ້ນໃນໝົດມື້ນັ້ນຄືກັນ ແມ່ນບໍ່? ຂີ້ຖີ່ມັນກໍເກີດຂຶ້ນຕອນເຊົ້າສວຍແລງກໍໄດ້, ຕັນຫາມັນເກີດຂຶ້ນຕອນເຊົ້າສວຍແລງກໍໄດ້. ສະນັ້ນ ຖ້າຫາກວ່າມາຕຸຄາມ ຄືຜູ້ຍິງນີ້ນະ ປະກອບດ້ວຍທຳສາມປະການນີ້ ຕົກນະລົກໄດ້ ເພິ່ນວ່າ. ມີຢູ່ບໍ່ລະພວກເຮົາ? ຄືວ່າຫຼາຍໆຢູ່ ປັດຈຸບັນເນາະ, ກໍມັກອິດສາໝູ່ຢູ່ເດ້. ຖືກເລກກໍຖືກດຸເນາະ, ບໍ່ບອກແດ່ ເພິ່ນວ່າ. ອິດສາໝູ່, ໝູ່ຖືກເລກ ແທນທີ່ຊິຊື່ນຊົມຍິນດີນຳໝູ່ເນາະ, ແມ່ນບໍ່ລະ? ໂອ້ຍ ໝູ່ໄດ້ລົດຄັນງາມມາ, ຕາຍ ຈັ່ງແມ່ນງາມເນາະ. ຄັນເວົ້າບໍ່ມ່ວນໜ້ອຍໜຶ່ງ ກູຄືບໍ່ຄືມຶງ ຜູ້ໃດ ເພິ່ນວ່າ. ໂອ້ຍ ແທນທີ່ກໍຊິຊື່ນຊົມຍິນດີນຳໝູ່ດີແລ້ວ ໄດ້ມາ ຊິໄດ້ຂີ່ນຳໝູ່ ສົມມຸດຈັ່ງຊີ້ເນາະ. ອັນອື່ນໆຄືກັນນັ້ນແຫຼະ, ເຮົາລະໃສ່ໃຈບໍ່ດີດຽວນີ້ ທັງໆທີ່ເຮົາໜ້າຈະຊື່ນຊົມຍິນດີ, ມັນເປັນກຸສົນນຳຊ້ຳເດ້, ເປັນມຸທິຕາ, ມັນເປັນເຫດໃຫ້ເຮົາມີຍົດສັກ ມີບໍລິວານເພີ່ມພູນຊ້ຳ. ຄັນເຮົາຊື່ນຊົມຍິນດີນຳໝູ່ ເຮົາກັບໄປອິດສາໝູ່. ພະພຸດທະເຈົ້າບອກໄວ້ຈັ່ງຊີ້ເດ້, ບຸກຄົນໃດກໍຕາມ ເປັນຜູ້ມັກອິດສາລິດສະຫຍາ ເຊິ່ງລາບສັກກາລະ, ຄຳສັນລະເສີນ, ການກາບໄຫວ້ບູຊາຂອງຄົນອື່ນ, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ເມື່ອເຂົາກັບມາເປັນເຊັ່ນນີ້ ຄືມາເປັນມະນຸດອີກ, ເຂົາຈະເປັນຄົນອັບປະຍົດ, ເປັນຄົນຕ່ຳສັກ. ເກີດມາຊາດໃດໆກໍບໍ່ມີຍົດຖາບັນດາສັກ, ບໍ່ມີບໍລິວານຄືໝູ່ເພິ່ນເດ, ຍ້ອນຖືກຄວາມອິດສາຄອບງຳໃນອະດີດຕະການຫັ້ນນະ. ເປັນຕາເອົາໄວ້ໃນໃຈເຮົາບໍ່ລະ? ພໍ່ແມ່ອອກວ່າເລື່ອງເຫຼົ່ານີ້ບໍ່ຄວນໃຫ້ມີເນາະ, ບໍ່ຄວນໃຫ້ມີເດີ. ມັນເກີດຂຶ້ນຍາມໃດຕ້ອງຟ້າວລະມັນທັນທີເລີຍເດ້. ມັນຈະເປັນເຫດໃຫ້ເຈົ້ານີ້ອັບປະຍົດເດ້, ບໍ່ມີຍົດ, ບໍ່ມີສັກ, ບໍ່ມີບໍລິວານເດ້. ແຕ່ວ່າຫ້າມຍາກເນາະ, ຫ້າມຍາກບໍ່ພວກເຮົາວ່າ? ມັນສາມາດເກີດຂຶ້ນໄດ້ຕະຫຼອດ. ເຫັນໝູ່ໃສ່ແຫວນເພັດ ໂອ້ຍເນາະ ເດ້ ເລີ່ມໂອ້ຍເນາະແລ້ວເດ້ພວກເຮົາ. ທັງໆທີ່ ຈະແມ່ນງາມເນາະ ດີເນາະ, ບໍ່ມີອັນວ່າດີເນາະນະ, ອິດສາໝູ່ກ່ອນ. ມັນກໍເປັນປົກກະຕິຂອງຄົນທີ່ຍັງມີກິເລດ, ຍັງບໍ່ເຂົ້າໃຈທຳມະ, ຍັງບໍ່ໄດ້ເຂົ້າໃຈໃນສິ່ງທີ່ຊອບຫຼືບໍ່ຊອບ, ມັນກໍເປັນປົກກະຕິແບບນີ້ແຫຼະ. ບໍ່ແມ່ນແຕ່ພໍ່ແມ່ອອກໄດ້ນະ, ບໍ່ແມ່ນແຕ່ຜູ້ຍິງເດ້. ໄອ້ຍາຄູນີ້ກໍບໍ່ແມ່ນງ່າຍເດ້, ອິດສາໝູ່ນີ້ ຍາຄູກໍໄດ້ນະ. ບາງອົງໄປບິນທະບາດ ເ ພິ່ນບອກວ່າເພິ່ນຖືທຸດົງບາງອົງຫັ້ນນະ ໄປບິນທະບາດມາໄດ້ແຈ່ວກັບໜໍ່ໄມ້ ໄປເບິ່ງບາດໝູ່ ຍາຄູໄປບິນທະບາດໄດ້ຫຍັງມາແດ່? ໄປເບິ່ງບາດໝູ່ເຫັນລາບຢູ່ ໂອ້ຍ ຂ້ານ້ອຍຄືບໍ່ໄດ້ ເພິ່ນວ່າ. ໂອ້ຍ ຍາຄູນີ້ກໍບໍ່ງ່າຍເດີ ຍາຄູນີ້ກໍໄດ້ນະ ວ່າແມ່ນແຕ່ພໍ່ແມ່ອອກ ບໍ່ແມ່ນເດນີ້. ທຳມະດາຂອງປຸຖຸຊົນທຸກຄົນມັນມີໝົດ ມັນສົ່ງຜົນກໍຄືກັນ ກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກຄືກັນເດ້ນີ້. ຢ່າໃຫ້ເປັນພວກເຮົາເນາະ ເດີ ແມ່ອອກກີ້ເດີ ຮູ້ແລ້ວມີໂທດເດ້ນີ້ ມັນພາຂ້ອຍໄປນະລົກພ້ອມ. ເກີດມາຊາດໃດໆ ຂ້ອຍຈະບໍ່ມີຍົດສັກ ບໍ່ມີບໍລິວານຄືໝູ່. ລະວາງມັນລົງເທື່ອລະໜ້ອຍ ມັນເກີດຂຶ້ນນະ ມັນຕ້ອງເກີດຂຶ້ນຢູ່ແລ້ວເດ້ ແຕ່ເຮົາຕ້ອງຮູ້ມັນ. ໄອ້ການຮູ້ມັນລະສະຫຼັດມັນອອກ ບໍ່ຄິດໃຫ້ມັນຕໍ່ ນັ້ນແຫຼະເອີ້ນວ່າການປະຕິບັດທຳນະ. ບໍ່ຈຳເປັນຕ້ອງມານັ່ງຢູ່ວັດປ່ານາຄາມກໍໄດ້ເດ້ ໄອ້ປະຕິບັດທຳ ຢູ່ເຮືອນນັ້ນແຫຼະ ຢູ່ຊານນັ້ນແຫຼະ ຢູ່ສະຖານທີ່ຕ່າງໆນັ້ນແຫຼະ. ເວລາຄວາມອິດສາລິດສະຍາບັງບຽດບໍ ຄວາມໂກດບໍ ຄວາມໂລບເກີດຂຶ້ນນະ ບໍ່ຄິດມັນຕໍ່ ຮູ້ມັນແລ້ວກໍຖິ້ມມັນ ເອີ້ນວ່າຜູ້ປາລົບຄວາມພຽນ ຜູ້ມີຫິລິໂອດຕັບປະ ຜູ້ລະອາຍຄວາມຊົ່ວ ເກງກົວຕໍ່ບາບ ບຸກຄົນແບບນີ້ນະ ເພິ່ນວ່າເນາະ ໃຫ້ເຮົາເຮັດແບບນັ້ນ. ສະນັ້ນ ຄົນທີ່ຈະຍິນດີນຳໝູ່ຈຶ່ງຍາກ ຄົນທີ່ຈະອະນຸເຄາະເກື້ອກູນ ສັກກາລະເຄົາລົບນັບຖືບູຊາເພື່ອນມິດສະຫາຍຈຶ່ງຍາກ ຈອບແຕ່ອິດສາກັນຢູ່ນີ້ແຫຼະ. ຫາກບຸກຄົນໃດສັກກາລະເຄົາລົບນັບຖືເພື່ອນມິດສະຫາຍຢູ່ ກໍຈະເປັນເຫດໃຫ້ເຂົາປະສົບຄວາມຈະເລີນ ເພາະຜູ້ໃດກໍຈະຮັກຈະຫອມ ແລະ ເປັນເຫດໃຫ້ມີບໍລິວານ ເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນເປັນຕົ້ນ. ອັນນີ້ອັນໜຶ່ງ. ພະອົງຕັດອີກວ່າ ມະຫານາມະ ບຸກຄົນ ກຸນລະບຸດບາງຄົນໃນໂລກນີ້ ຍ່ອມສັກກາລະເຄົາລົບນັບຖືບູຊາເທວະດາຜູ້ຮັບຜະລີກຳ ດ້ວຍຊັບສົມບັດທີ່ຕົວເອງສັ່ງສົມຂຶ້ນມາດ້ວຍ ຢາດເຫື່ອແຫ່ງກາຍ ອາບເຫື່ອຕ່າງນ້ຳ ໄດ້ມາໂດຍທຳໂດຍຊອບທຳ. ເທວະດາຜູ້ຮັບຜະລີກຳນັ້ນ ເມື່ອໄດ້ຮັບການສັກກາລະເຄົາລົບນັບຖືບູຊາຈາກກຸນລະບຸດນັ້ນແລ້ວ ຍ່ອມອະນຸເຄາະເຂົາດ້ວຍໃຈອັນງາມວ່າ ຂໍຈົ່ງມີຊີວິດຢູ່ຍືນນານ ຮັກສາຊີວິດຢູ່ດົນໆເຖີດ. ເຂົາຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມເລີຍຕະຫຼອດການພຽງນັ້ນ. ບໍ່ແມ່ນແຕ່ຄົນ ເພິ່ນວ່າ ເທວະດາກໍຄວນບູຊາ. ອາດຕະມາມັກໄດ້ຍິນນັ້ນ ເພິ່ນມັກເທດກັນວ່າ ຢ່າໄປບູຊາເດ້ເທວະດາ ມິດສາທິດຖິເດ້. ໂອ້ຍ ຈັກຜູ້ເວົ້າບໍ່ຈັກອັນມິດສາທິດຖິນີ້ເນາະ. ພະພຸດທະເຈົ້າບອກວ່າ ສັກກາລະເຄົາລົບນັບຖືບູຊາເທວະດາຈະເລີນ, ແຕ່ບາງຄົນໄປບອກວ່າ ຢ່າໄປສັກກາລະເຄົາລົບນັບຖືບູຊາເດ້ ເພິ່ນວ່າ. ສຶກສາຍັງບໍ່ທັນຖີ່ຖ້ວນເນາະ ກໍເລີຍດ່ວນສະຫຼຸບຄວາມ. ພວກເຮົາກໍຢ່າໄປຖືເອົາເທື່ອເດີ, ຢ່າຟ້າວຖືເອົາເທື່ອ, ຟັງໄວ້ກ່ອນ. ເພາະພະພຸດທະເຈົ້າຕັດໄວ້ແບບນີ້, ຫາກສັກກາລະເຄົາລົບນັບຖືບູຊາເທວະດາຜູ້ຮັບຜະລີກຳ, ກໍຄືເທວະດາປະຈຳສະຖານທີ່ຕ່າງໆນັ້ນແຫຼະ ທີ່ເຮົາເຄີຍໄຫວ້ເຄີຍບູຊາມາແຕ່ອະດີດຫັ້ນນະ, ເອີ້ນວ່າເທວະດາຜູ້ຮັບຜະລີກຳ. ບາງຄົນເຂົາກໍເຮັດຮູບເທວະດານັ້ນໄປບູຊາ, ບາງຄົນເຂົາກໍຍົກທຸງຂຶ້ນ, ບາງຄົນເຂົາກໍເຮັດເຂົ້າຕອກດອກໄມ້ໄປບູຊາ. ແຕ່ທີ່ດີກວ່າຫັ້ນກໍຄືການເຮັດບຸນແລ້ວອຸທິດໃຫ້ເຂົາ, ໃຫ້ເຂົາໄດ້ບຸນໄດ້ກຸສົນນຳພວກເຮົາ. ຄັນບູຊາເທວະດາ ກຸສົນເກີດຂຶ້ນບໍ່? ແນ່ນອນ ກຸສົນເກີດຂຶ້ນ. ການບູຊາມັນກະກຸສົນເກີດນັ້ນແຫຼະ, ສັກກາລະເຄົາລົບນັບຖືບູຊານີ້ນະ. ເທວະດາຮັກອີກ, ຄັນເຂົາຮັກເດ້ ເຂົາຊິທຳຮ້າຍເຮົາບໍ່? ເຂົາຮັກເຮົາບໍ່? ເຂົາກໍນ້ອມນຳແຕ່ສິ່ງທີ່ດີໆເຂົ້າມາຫາ. ອັນໃດບໍ່ດີ ອັນໃດບໍ່ງາມ ເຂົາຊ່ອຍເຫຼືອໄດ້ ເຂົາກໍປັດເປົ່າອອກໄປ ແມ່ນບໍ່? ນີ້ແຫຼະ ຄັນເຂົາຮັກຫັ້ນນະ. ມີບໍ່ລະແມ່ອອກດີຢູ່ເຮືອນຫັ້ນນະ? ເຮັດຢູ່ບໍ່ສານພະພູມໃຫ້? ມີຍາດໂຍມເຄີຍມາຖາມອາດຕະມາ, ເຂົາມາຖາມຫັ້ນນະວ່າ ອາຈານ ສານພະພູມນີ້ກໍມີໃນຄຳສອນພະພຸດທະເຈົ້າຢູ່ບໍ່? ເຂົາວ່າ ຄວນເຮັດບໍ່ສານພະພູມນີ້ນະ? ເພິ່ນວ່າ ຂ້ານ້ອຍວ່າບໍ່ຄວນເຮັດນະ ເປັນມິດສາທິດຖິນະ ເຮັດສານພະພູມນີ້. ເອື້ອຍແມ່ອອກອັນນີ້ນີ້ເດ້ ໄດ້ຮັກເພິ່ນດອກເນາະ ໄປຟັງທຳມາໃໝ່ໆ. ບໍ່ແມ່ນແມ່ອອກນາງເດີ ເອື້ອຍອີກຜູ້ໜຶ່ງ ເພິ່ນກໍໄປທຸບອັນສານພະພູມອ້າຍເພິ່ນນະ ຈູດອີກຕ່າງຫາກເພິ່ນວ່າ ບໍ່ມີໃນພຸດທະພົດເພິ່ນວ່າ ພຸດທະເຈົ້າບໍ່ເຄີຍສອນເພິ່ນວ່າ. ໂອ້ ພະພຸດທະເຈົ້າບໍ່ເຄີຍສອນ ເພິ່ນເຮັດແຮງກວ່ານີ້ພຸ້ນບໍນີ້ວ່າ. ແຕ່ວ່າອາດຕະມາກໍຍິ້ມຢູ່ດອກ ໄປເຫັນເພິ່ນໂພສລົງເຟສບຸກ ອາດຕະມາກໍເລີຍຕອບເຂົາເຈົ້າແບບນີ້ ພວກແມ່ອອກຟັງນຳກັນ ແລະ ຄິດນຳກັນ. ອາດຕະມາກໍເລີຍຖາມເຂົາເຈົ້າຄືນວ່າ ແມ່ອອກ ພວກເຈົ້າເຮັດເຮືອນໃຫ້ໝາຢູ່ຫັ້ນນະ ເຮັດຮັງໃຫ້ໄກ່ຢູ່ຫັ້ນນະ ເຮັດໄດ້ບໍ່? ອາດຕະມາຖາມໄດ້ບໍ່ນີ້? ກໍໄດ້ຕົວະ ກໍໄດ້ ເປັນຫຍັງຊິບໍ່ໄດ້? ເອົ້າ ເຮັດໃຫ້ໝາກໍຍັງໄດ້ ເຮັດໃຫ້ໄກ່ກໍຍັງໄດ້ ອັນນີ້ພວກເຈົ້າເຮັດໃຫ້ເທວະດາເຮັດບໍ່ໄດ້ຫວາ? ມັນຜິດບ່ອນໃດລະ? ໂອ້ ເຂົາເລີ່ມຄິດແລ້ວເດ້ບັດນີ້ເນາະ. ເອົ້າ ການໃຫ້ທານແກ່ສັດເດຍລະສານໄດ້ອານິສົງ 100 ແມ່ນບໍ່? ໃຫ້ຄົນທຸສີນໄດ້ອານິສົງ 1000 ໃຫ້ຜູ້ມີສີນໄດ້ອານິສົງ 100,000 ໃຫ້ຄົນທີ່ເຂົາຈະເລີນ ຊານອະພິນຍາ ຂົ່ມຄວາມກຳໜັດໃນກາມໄດ້ ໄດ້ອານິສົງແສນໂກດ ບໍ່ຈຳເປັນຕ້ອງເວົ້າເຖິງຜູ້ປະຕິບັດເພື່ອໃຫ້ບັນລຸໂສດາບັນເປັນຕົ້ນ. ໃຫ້ເທວະດານີ້ໂສດາບັນມີບໍ່? ພວກແມ່ອອກວ່າ ໂອ້ ມັນລະຫຼາຍກວ່າມະນຸດອີກເດ້ ອັນເທວະດາໂສດາບັນ ແລະ ຍັງມີຢູ່ຮອດປັດຈຸບັນນີ້ນະ. ໄອ້ມະນຸດນີ້ບໍ່ຮູ້ໄປຊອກຫາຢູ່ໃສຊິມີດຽວນີ້ ແມ່ນບໍ່? ຄັນເກີດວ່າເຂົາເປັນໂສດາບັນຂຶ້ນມາແລ້ວເຮັດຈັ່ງໃດລະບັດນີ້? ຄັນເຈົ້າບູຊາເຂົາ ເຈົ້າກໍບູຊາຜູ້ປະຕິບັດດີປະຕິບັດຊອບ ອານິສົງມັນກໍນັບປະມານບໍ່ໄດ້ແມ່ນບໍ່? ແຕ່ອາດຕະມາກໍເລີຍເວົ້າຕື່ມວ່າ ກໍຢ່າໄປເຮັດທໍ້ອັນສ່ຳຝາມືນີ້ຫັ້ນນະ ອັນສານພະພູມຫັ້ນນະ ເທວະດາມັນກໍຢູ່ບໍ່? ມີແຕ່ຂີ້ກ້ຽມຕິບໍ ໄປຢູ່ສ່ຳຫັ້ນນະ? ເຮັດໃຫ້ໝາຢູ່ກໍຍັງເຮັດພໍໃຫ້ມັນນອນໄດ້ເນາະ ແມ່ນບໍ່? ເຮັດໃຫ້ໄກ່ຢູ່ກໍເຮັດໃຫ້ມັນນອນໄດ້ບັກຫຼາຍໂຕ. ເຮັດເທວະດາກໍເຮັດອັນໃຫຍ່ໆໂລດເປັນຫຍັງ? ເຮັດສ່ຳເຮືອນແທ້ໆນີ້ໂລດນະ ແລ້ວເຊີນເທວະດາມາຢູ່ບັດນີ້ ແຮ່ງໄດ້ອານິສົງຫຼາຍເນາະ. ແຕ່ວ່າບໍ່ມີໄດ້ບໍ່ລະ? ກໍບໍ່ເປັນຫຍັງ. ຄືເຈົ້າຖາມຕົວເຈົ້າເອງລະ ມື້ໃດຂ້ອຍບໍ່ໃຫ້ທານໄດ້ບໍ່ລະ? ກໍຊິເປັນຫຍັງກໍ ເຈົ້າບໍ່ຢາກໃຫ້ ເຈົ້າກໍບໍ່ຕ້ອງໃຫ້ເນາະ. ຄັນບໍ່ມີສານພະພູມກໍບໍ່ເປັນຫຍັງ ແຕ່ບໍ່ໄດ້ໝາຍຄວາມວ່າມີແລ້ວຜິດ. ແຕ່ຫາກຜູ້ໃດບັດນີ້ໄປຄິດຜິດໄປເລີຍວ່າ ເຮັດແບບນີ້ແຫຼະ ເຮັດສານພະພູມໃຫ້ເຂົາ ເຂົາຈະບັນດານໃຫ້ເຮົາເຂົ້າເຖິງສຸຄະຕິໂລກສະຫວັນອີ່ຫຍັງຕ່າງໆ ອັນນັ້ນກໍອາດຈະເກີນໄປເນາະ ອາດຈະເກີນໄປ. ແຕ່ສົມທຽບໃຫ້ກັນຟັງນີ້ແຫຼະວ່າ ຖ້າຫາກວ່າເຮົາເຮັດຕູບໃຫ້ ເຮັດຜາມໃຫ້ໝາໃຫ້ແມວໃຫ້ໄກ່ຢູ່ ເຮົາກໍຍັງໄດ້ເຮັດໄດ້ ເຮັດໃຫ້ເທວະດາມັນກໍບໍ່ໄດ້ຕ່າງຫຍັງກັນດອກ. ເຂົາແຮ່ງມີຄຸນນະທຳຫຼາຍກວ່າໝາແມວຫັ້ນຕິບໍ ແມ່ນບໍ່? ຊັ້ນເນາະ ຜູ້ໃດເຮັດດີກັບເຂົາ ເຂົາກໍຮັກ. ເມື່ອເຂົາຮັກແລ້ວ ເຂົາກໍນຳແຕ່ສິ່ງທີ່ດີໆເຂົ້າມາຫາ, ອັນໃດບໍ່ດີເຂົາກໍປັດເປົ່າໄປ, ເປັນເລື່ອງປົກກະຕິເລື່ອງນີ້. ພະອົງເລີຍບອກວ່າ ຈະມີແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍເດີ້. ຜູ້ທີ່ສັກກາລະເຄົາລົບນັບຖືບູຊາເທວະດານີ້ນະ ເພິ່ນວ່າ. ສຸດທ້າຍພະອົງກໍເວົ້າຕໍ່ໄປວ່າ ມະຫານາມະ ກຸນລະບຸດບາງຄົນໃນໂລກນີ້ຍ່ອມສັກກາລະເຄົາລົບນັບຖືບູຊາສະມະນະພາມ ຜູ້ມີສີນ, ຜູ້ປະພຶດພົມມະຈັນ, ຜູ້ສຳລວມດ້ວຍຊັບສົມບັດທີ່ຕົວເອງສັ່ງສົມຂຶ້ນມາດ້ວຍຢາດເຫື່ອແຮງກາຍ, ອາບເຫື່ອຕ່າງນ້ຳໄດ້ມາໂດຍທຳໂດຍຊອບທຳ. ສະມະນະພາມທັງຫຼາຍທີ່ໄດ້ຮັບການສັກກາລະເຄົາລົບນັບຖືບູຊາຈາກເຂົາ ກໍຍ່ອມອະນຸເຄາະເຂົາດ້ວຍໃຈອັນງາມວ່າ ຂໍກຸນລະບຸດນີ້ຈົ່ງມີຊີວິດຢູ່ຍືນນານ, ຮັກສາຊີວິດຢູ່ດົນໆເຖີດ. ເຂົາຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ, ບໍ່ມີຄວາມເສື່ອມເລີຍຕະຫຼອດການພຽງນັ້ນ. ບູຊາພະສົງອົງຄະເຈົ້າ, ບູຊານັກບວດທັງຫຼາຍ ຈະມີແຕ່ຄວາມສຸກຄວາມຈະເລີນ, ບໍ່ມີຄວາມເສື່ອມເລີຍ. ສັກກາລະເຄົາລົບນັບຖືບູຊາ. ແຕ່ປັດຈຸບັນນີ້ກໍເລີ່ມໜ້ອຍລົງແລ້ວເນາະ, ໂດຍສະເພາະຄົນທີ່ເຂົາມັກເສບໂຊຊຽວ. ເຫັນພະສົງອົງຄະເຈົ້າບາງຮູບບາງອົງປະພຶດບໍ່ເໝາະບໍ່ສົມບໍ່ຄວນ, ເຂົາກໍເລີຍສະຫຼຸບໄປໝົດວ່າພະສົງເປັນຄືກັນໝົດ, ເຂົາວ່າຊີ້ເດ້. ແລ້ວເຂົາກໍບໍ່ຍິນດີໃນການກາບໄຫວ້ສັກກາລະບູຊາອີ່ຫຍັງເລີຍ. ເຂົາກໍບໍ່ໄດ້ຄຸນນະປະໂຫຍດອີ່ຫຍັງ, ເພາະໃສ່ໃຈບໍ່ຖືກ, ໃສ່ໃຈບໍ່ເປັນ. ສະນັ້ນ ພວກເຮົາຜູ້ໄດ້ຍິນໄດ້ຟັງທຳຢູ່ແບບນີ້ນີ້ນະ, ເຮົາກໍຕ້ອງພະຍາຍາມນ້ອມໃຈໃຫ້ໄດ້ເດ້, ນ້ອມໃຈໃນການທຳຄວາມເຄົາລົບ. ເຖິງເຮົາຈະບໍ່ໄດ້ໃຫ້ຫຍັງແກ່ເພິ່ນກໍຢ່າແຫຼະ, ທຳຄວາມເຄົາລົບ. ພ ຣະພຸດທະເຈົ້າຕັດໄວ້ແບບນີ້ ບຸກຄົນໃດສັກກາລະເຄົາລົບນັບຖືບູຊາ ເຊິ່ງບຸກຄົນຜູ້ເຖົ້າຜູ້ແກ່ ຜູ້ລ່ວງການຜ່ານໄວ ຜູ້ຄວນບູຊາ ຄວນເຄົາລົບ, ໃຫ້ທາງແກ່ບຸກຄົນຄວນໃຫ້ທາງ, ໃຫ້ທີ່ນັ່ງແກ່ບຸກຄົນຜູ້ຄວນໃຫ້ທີ່ນັ່ງ. ຫາກເຂົາສະມາທານຍຶດຖືໃນກຳນັ້ນຢ່າງໜຽວແໜ້ນ, ຫຼັງຈາກແຕກກາຍໄປທຳລາຍໄປແລ້ວ, ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ແຕ່ເມື່ອເຂົາກັບມາເປັນເຊັ່ນນີ້, ຄືກັບມາສູ່ຄວາມເປັນມະນຸດອີກ, ເຂົາຈະເປັນຄົນເກີດໃນຕະກູນສູງສົ່ງ. ນີ້ແຫຼະເປັນຂໍ້ປະຕິບັດ, ເປັນປະຕິປະທາອັນເປັນເຫດໃຫ້ເກີດໃນຕະກູນສູງ. ບາງຄົນກໍເກີດຢູ່ບ້ານນອກພຸ້ນບໍ ແມ່ອອກອັນນີ້ ໂອ້ ຢູ່ເມືອງງອຍພຸ້ນບາງຄົນ. ກ່ອນຊິໄປເຫັນລົດອັນສອງແຖວໄດ້ກໍບໍ່ງ່າຍເດ້. ແຕ່ບາງຄົນ ໂອ້ ເກີດຢູ່ປາສາດລາຊະວັງ ເປັນຫຍັງຄືຕ່າງກັນແທ້? ກໍເປັນຄົນຄືກັນນີ້. ເອົ້າ ການກະທຳໃນອະດີດຂອງເຈົ້າຕ່າງກັນ. ເຈົ້າບໍ່ສັກກາລະເຄົາລົບນັບຖືບູຊາທ່ານທີ່ຄວນສັກກາລະເຄົາລົບນັບຖືບູຊາເລີຍ. ຜູ້ໃຫຍ່ໃນຕະກູນກໍບໍ່ເຄົາລົບ, ສະມະນະພາມກໍບໍ່ເຄົາລົບ, ກໍເໝາະແລ້ວທີ່ເຈົ້າໄປເກີດໃນຕະກູນຕ່ຳ, ໃນຕະກູນຄົນທີ່ຍາກຈົນ, ກໍຖືກຕ້ອງແລ້ວແຫຼະ. ແຕ່ຄົນທີ່ເຂົາໄປເກີດໃນຕະກູນສູງສົ່ງ ກໍເພາະວ່າເຂົາເຮັດຄວາມສັກກາລະເຄົາລົບນັບຖືບູຊາຕໍ່ຜູ້ໃຫຍ່ໃນຕະກູນ, ຕໍ່ສະມະນະພາມເປັນຕົ້ນນັ້ນ. ເດັກນ້ອຍໃນຍຸກປັດຈຸບັນບໍ່ຄ່ອຍມີແລ້ວ, ອາດຕະມາເຫັນ. ບາງເທື່ອເຂົາຍ່າງຊິຕຳພະພຸ້ນນະ. ເປັນບໍ່? ລູກພໍ່ອອກ ສົງຄານເປັນບໍ່? ໜ້າຈະບໍ່ເປັນເນາະ. ດີລະ. ສ່ວນຫຼາຍເປັນຈັ່ງຊີ້ເດ້. ຜູ້ຍິງພຸ້ນນະ ບາງເທື່ອຍ່າງມາຊິຕຳໝົດພະ. ເຮົາໄດ້ຫຼີກເອົາ, ອາດຕະມາໄປແຕ່ລະເທື່ອ ໄດ້ຫຼີກເຂົາເຈົ້າຫັ້ນນະ. ແຕ່ບໍ່ເປັນຫຍັງດອກ, ອາດຕະມາກໍບໍ່ເປັນຫຍັງ, ແຕ່ວ່າມີຄວາມຮູ້ສຶກວ່າ ສັງຄົມຂອງພວກເຮົາມັນປ່ຽນໄປເດ້. ຜູ້ເຖົ້າຜູ້ໂອສະໄໝກ່ອນນີ້ ໂອ້ຍ ເຂົາເຄົາລົບພະເຈົ້າພະສົງ, ເງົາເຂົາຍັງບໍ່ຢຽບນະ ແມ່ອອກ. ເຂົາບໍ່ຢຽບເງົາພະ, ເຂົາສອນກັນແບບນີ້ເດ້. 3 ວາໃຫ້ໝອບເດີ ໃກ້ພະສົງເຂົາເຈົ້ານີ້, 3 ສອກໃຫ້ຄານໄປເດ້. ຊຸມື້ນີ້ນະ ແມ່ອອກເອີຍ ຍ່າງຕີນສິ້ນຊິເຖືອຮອດດັງພະພຸ້ນນະ ດຽວນີ້ ແມ່ນບໍ່? ມັນໂພດແລ້ວເດ້ເນາະ, ມັນເລີ່ມໂພດແລ້ວ, ບໍ່ເຄົາລົບເລີຍ. ບາງຄົນໄປຮ້າຍຮອດພະ ບາງຄົນນີ້ນະ ແບບນີ້ໃດ໋. ເປັນບໍ່? ແມ່ອອກກີ້ເຄີຍເປັນຈັກເທື່ອບໍ່ແບບນີ້? ຄືຊິບໍ່ເປັນເນາະ. ການຍັງສັກກາລະເຄົາລົບນັບຖືບູຊາຄູບາອາຈານ ຖືວ່າດີເນາະ, ແຕ່ບາງຄົນບໍ່ມີ. ບ້ານອາດຕະມາເພິ່ນສອນນະ ເງົາກໍບໍ່ໃຫ້ຢຽບ, ເຫັນຄູບາອາຈານມີໝວກກໍໃຫ້ຖອດໝວກ, ມີກຸບໃຫ້ຖອດກຸບ, ມີເກີບໃຫ້ຖອດເກີບ ຊີ້ໃດ໋. ເພິ່ນສອນແບບນີ້ໃດ໋. ຢ່າຍ່າງສວນທາງເພິ່ນນະ, ເພິ່ນມາເຫັນ ເພິ່ນມາແລ້ວນັ່ງຕະໝໍ້ຕອບຂາລົງ ເພິ່ນບອກຈັ່ງຊີ້. ປັດຈຸບັນນີ້ກໍອາດຈະຫາຍແລ້ວແຫຼະ, ແຕ່ວ່າເຮົາສາມາດເຮັດໃຫ້ຄົນໃນເຮືອນໃນຊານເຮົາເຮັດໄດ້ເດ້. ເຫັນຄູບາອາຈານຍ່າງມາ ເຮົາຄວນຫຼີກ. ພໍ່ແມ່ກໍຕາມ ລຸງປ້ານ້າອາກໍຕາມ ຜູ້ໃຫຍ່ຍ່າງມາ ເຮົາຄວນຫຼີກເດ້. ແຕ່ວ່າກາບປູ່ສອນຫຼານ ເຂົາເຈົ້າເຄີຍເວົ້າໄວ້ເນາະ, ເຊື້ອນັ່ງຕ່ຳຢ່າໄດ້ນັ່ງສູງ ເພິ່ນວ່າ. ເຊື້ອລຸງຕາໃຫ້ຢຳປານແກ້ວ, ປູ່ສັ່ງແລ້ວຫຼານຫຼ້າຈື່ຈຳ. ບໍ່ແມ່ນ 30 ປີກ່ອນພຸ້ນບໍ ອັນເລື່ອງພວກນີ້ ອັນຮຽນນີ້ເນາະ, ເຂົາເຈົ້າສອນກັນໄວ້ຫັ້ນນະ. ເຊື້ອນັ່ງຕ່ຳຢ່າໄດ້ນັ່ງສູງ, ເຊື້ອລຸງຕາໃຫ້ຢຳປານແກ້ວ. ຄຳວ່າເຊື້ອນັ່ງຕ່ຳກໍຄືພວກເຮົາເປັນໄພ່ຟ້າລາຊະດອນ, ສົມມຸດເຫັນເຈົ້າຟ້າມະຫາກະສັດເຂົ້າມາ ເຮົາກະນັ່ງຢູ່ບົນສູງກໍຕ້ອງລົງ ແມ່ນບໍ່? ເຊື້ອລຸງຕາໃຫ້ຢຳປານແກ້ວກໍຄືກັນນັ້ນແຫຼະ. ລຸງຕາ ພໍ່ແມ່ ປູ່ຍ່າຕາຍາຍເພິ່ນມາ ເຮົານັ່ງຢູ່ ເຮົາກໍຕ້ອງລົງຈາກບ່ອນນັ່ງໃຫ້ເພິ່ນມານັ່ງບ່ອນນັ້ນ. ຄູບາອາຈານແຮ່ງຄວນຕ້ອງເຮັດເລີຍເດ້, ໄອ້ຈົວໄອ້ເນນຄືກັນ. ເຫັນຄູບາອາຈານມານີ້ ເຮົາຕ້ອງລຸກຂຶ້ນຕ້ອນຮັບເດ້. ດຽວນີ້ເສຍຫາຍຫຼາຍ ຄູບາອາຈານເຮົານີ້ບໍ່ມີມາລະຍາດ, ຄືເຂົາເຈົ້າບໍ່ໄດ້ຖືກຄູບາອາຈານເຂົາຝຶກຫັ້ນນະ. ບໍ່ແມ່ນວ່າຢູ່ໃນສັງຄົມໃນເມືອງລະຊິຮູ້ດີໄປໝົດກໍບໍ່ແມ່ນເດ້. ບໍ່ແມ່ນຢູ່ສັງຄົມບ້ານນອກຈະບໍ່ຮູ້ກໍບໍ່ແມ່ນ. ອາດຕະມາມາສັງເກດເບິ່ງ ຕາຍ ພະຜູ້ໜຸ່ມ ພະຜູ້ນ້ອຍ ເຫັນຄູບາອາຈານມາ ບໍ່ຄິດຊິລຸກຂຶ້ນຕ້ອນຮັບ, ບໍ່ຍົກມືໄຫວ້ ບໍ່ອີ່ຫຍັງເລີຍ. ມີມານະກ້າແຂງຫຼາຍ, ບໍ່ມີຂໍ້ວັດ ບໍ່ມີມາລະຍາດຂອງນັກບວດຜູ້ນ້ອຍເລີຍ. ບໍ່ມີ. ບໍ່ແມ່ນແຕ່ຍາດໂຍມເດ້, ຍາດໂຍມເປັນຈຶ່ງເລື່ອງທຳມະດາ, ເພາະພະສົງເຂົາເຈົ້າກໍເປັນເດ້. ໂດຍສະເພາະເພິ່ນມີຍົດມີຕຳແໜ່ງເຂົ້າໄປຕື່ມ, ໂອ້ຍ ຄ້ຳຄໍຢູ່ແລ້ວບັດນີ້. ກາບພະຜູ້ນ້ອຍກໍບໍ່ໄດ້. ເບິ່ງແມ້ທາງໄທອະ ຄັນເພິ່ນໄດ້ເປັນມະຫາ ປທ 9 ຂຶ້ນມາແລ້ວ ໂອ້ຍ ພະເຖລະກໍໄດ້ນັ່ງຫຼັງເພິ່ນພຸ້ນໃດ໋. ເພິ່ນຖືພັດ ປທ 9 ມາ ໄມ່ຕ້ອງຫຼີກໃຫ້ເພິ່ນໂລດໃດ໋. ມີພັດຍົດທີ່ມີຊັ້ນສູງກວ່າກໍໄດ້ຫຼີກໃຫ້ເພິ່ນໂລດໃດ໋. ເປັນແນວນັ້ນໄປເດ້. ພະພຸດທະເຈົ້າລາວບອກວ່າ ເຮົາອະນຸຍາດການກາບໄຫວ້ສັກກາລະບູຊາ, ອະນຸຍາດເສນາສະນະອັນປານີດ, ອະນຸຍາດອາຫານອັນເລີດແກ່ພິກຂຸຜູ້ເຖລະຕາມລຳດັບພັນສາ. ອາຫານອັນເລີດກໍຕ້ອງພະເຖລະໄດ້ກ່ອນ, ເສນາສະນະອັນເລີດກໍຕ້ອງພະເຖລະໄດ້ເລືອກກ່ອນ, ການກາບໄຫວ້ສັກກາລະບູຊາ ເຈົ້າກໍຕ້ອງເຮັດຕໍ່ພະເຖລະ. ດີທີ່ວັດເຮົານີ້ ເຮົາຍັງສອນກັນຫຼາຍເຕີບຢູ່ ໄອ້ເລື່ອງພວກນີ້. ເຫັນຄູບາອາຈານມາ ໃຫ້ໄປຮັບຍາມ, ເຖິງຈະບໍ່ໄດ້ມາຫາເຮົາກໍຕາມ, ໄປຮັບຍາມ, ໄປຕ້ອນຮັບ, ປູອາສະນະໃຫ້ເພິ່ນນັ່ງ, ຕຽມນ້ຳສັນນ້ຳໃຊ້ມາ, ພໍລ້າງຕີນເຊັດຕີນໄດ້ກໍລ້າງກໍເຊັດ ຊີ້ນະ. ໄຄແນວນັ້ນຢູ່ເດ້. ແຕ່ບາງເທື່ອເຂົາເຈົ້າຟ້າວ ເຂົາເຈົ້າກໍລືມບໍ່ຈັກ ໄອ້ຈົວໄອ້ເນນກໍໄດ້ເນາະ. ກໍຢ່າຟ້າວຫຼາຍເດີ ເຂົາເຈົ້າເຫັນອາຄັນຕຸກະມາ ເພິ່ນບອກຈັ່ງຊີ້ເດ້ ອາຄັນຕຸກະວັດນີ້ນະ ຂໍອະໄພ ອາວາສິກະວັດ ຕົວເອງຕ້ອງເຮັດຕໍ່ອາຄັນຕຸກະ. ເວລາເຂົາເຈົ້າມານີ້ນະ ເຖິງແມ້ເຮົາຈະເຮັດວຽກຢ່າງອື່ນຢູ່ກໍຕາມ ເຮົາຕ້ອງຖິ້ມວຽກຢ່າງອື່ນມາຕ້ອນຮັບແຂກເດ້. ມາຮັບແຂກກ່ອນ, ຄັນເຂົາເປັນພະຜູ້ໃຫຍ່ກ່ອນ ພະເຖລະກ່ອນ ກໍຮັບບາດຮັບຍາມ, ເອົາອາສະນະໄປປູ, ພໍລ້າງຕີນເຊັດຕີນໄດ້ກໍຄວນເຮັດ, ລ້າງເກີບເຊັດເກີບໄດ້ກໍຄວນເຮັດ, ກໍໄປກາບເພິ່ນ ໄປນວດເທົ້າເພິ່ນ ກາບ, ຕຽມນ້ຳສັນນ້ຳໃຊ້ມາ, ບອກກະຕິກາຂອງວັດ, ບອກສະຖານທີ່ຢູ່ວ່າເສນາສະນະຫຼັງໃດມີຜູ້ຢູ່ ບໍ່ມີຜູ້ຢູ່, ເພິ່ນຊິພັກບໍ່, ຄັນພັກຊິຕ້ອງການເສນາສະນະບໍ່, ໄດ້ຖາມໝົດເລີຍໃດ໋. ຄວນເຂົ້າວັດເວລາໃດ ຄວນອອກວັດເວລາໃດ ຕ້ອງບອກໝົດເລີຍ. ຫ້ອງນ້ຳຢູ່ໃສ, ບ່ອນໃດຄວນບິນທະບາດ ບໍ່ຄວນບິນທະບາດ ໄດ້ບອກໝົດເລີຍ. ອັນນີ້ເປັນຂໍ້ວັດຂອງເຮົາເນາະ. ຫາກວ່າເພິ່ນຜູ້ນ້ອຍກ່ອນເດ້ ຜູ້ອ່ອນກ່ອນເດ້ລະ ກໍບໍ່ຮັບບາດ ບໍ່ຮັບຈີວອນ ກໍມີແຕ່ບອກ ວາງຈີວອນບ່ອນນີ້ເດີ ວາງບາດບ່ອນນີ້ເດີ ອາສະນະຢູ່ຫັ້ນເດີ ນ້ຳລ້າງຕີນຢູ່ນີ້ ນ້ຳສັນນ້ຳໃຊ້ຢູ່ຫັ້ນ ຫ້ອງນ້ຳຢູ່ບ່ອນນີ້ ກະຕິກາວັດເປັນແບບນີ້ແບບນັ້ນ ໄດ້ບອກໄປນີ້. ຄັນເຂົາຕ້ອງການກາບກະໃຫ້ໂອກາດເຂົາກາບ. ຂໍ້ວັດຫຼາຍຂະໜາດໃດ ພີ່ນ້ອງເອີຍ ອັນພະນີ້ນະເນາະ ທີ່ຕ້ອງເຮັດນະ. ວັດເຮົາກໍຍັງມີການບອກການສອນ ການພາກັນເຮັດຢູ່ ກໍຖືວ່າຍັງດີ. ເອົາລະ ຄູບາອາຈານບາງອົງ ເພິ່ນເຄີຍຢູ່ບ່ອນທີ່ມີລະບຽບດີ ມີມາລະຍາດດີ ເພິ່ນມາເຫັນເຮົາ ເພິ່ນກໍອາດຈະຄິດແຕກຕ່າງ ເພາະວ່າເຮົາອາດຈະບໍ່ດີເໝືອນກັບບ່ອນທີ່ເພິ່ນເຄີຍຢູ່ເນາະ. ແຕ່ຖ້າຫາກວ່າບ່ອນອື່ນທີ່ເຮົາເຄີຍໄປເຫັນ ເຮົາກໍຮູ້ສຶກວ່າ ວັດເຮົານີ້ກໍຍັງຖືວ່າເຮັດຂໍ້ວັດປະຕິບັດດີເດ້ ເພາະບ່ອນອື່ນເຂົາແທບຈະບໍ່ມີເລີຍ ບ່ອນອື່ນນີ້ນະເນາະ. ອັນນີ້ກໍເວົ້າສູ່ຟັງວ່າພະກໍເປັນຄືກັນ ບໍ່ມັກກາບໄຫວ້ສັກກາລະເຄົາລົບນັບຖືບູຊາພະເຖລະ ບໍ່ຈຳເປັນຕ້ອງເວົ້າເຖິງຍາດໂຍມ. ພະຜູ້ມີພະພາກເຈົ້າກໍເລີຍສະຫຼຸບວ່າ ມະຫານາມະ ບຸກຄົນໃດກໍຕາມປະກອບດ້ວຍທຳຫ້າປະການນີ້ ເຂົາຈະເປັນກະສັດຜູ້ໄດ້ອະພິເສກແຕ່ງຕັ້ງເປັນພະລາຊາຄອບຄອງແວ່ນແຄວ້ນແລ້ວກໍຕາມ ຫຼືເປັນເຈົ້າຜູ້ຄອບຄອງແວ່ນແຄວ້ນທີ່ຮັບມໍລະດົກມາຈາກບິດາມານດາກໍຕາມ ເປັນເສນາບໍດີ ເປັນແມ່ທັບນາຍກອງກໍຕາມ ເປັນຜູ້ໃຫຍ່ໃນໝູ່ບ້ານ ເປັນນາຍບ້ານກໍຕາມ ເປັນຜູ້ໃຫຍ່ໃນຕະກູນກໍຕາມ ຫຼືເປັນເຈົ້າໝູ່ເຈົ້າຄະນະກໍຕາມ ເຂົາຈະປະສົບແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມເລີຍ. ຈື່ໄດ້ບໍ່ຫ້າຢ່າງ? ຢ່າເວົ້າແຕ່ຈື່ ມື່ນຕາກໍຊິບໍ່ຂຶ້ນເລີຍ ບໍ່ອອກຊິ. ຫ້າຢ່າງມີຫຍັງແດ່? ໜຶ່ງ ສັກກາລະເຄົາລົບນັບຖືບູຊາບິດາມານດາ. ສອງ ສັກກາລະເຄົາລົບນັບຖືບູຊາບຸດ ພັນລະຍາ ທາດ ກຳມະກອນ ຄົນຮັບໃຊ້. ສາມ ສັກກາລະເຄົາລົບນັບຖືບູຊາເພື່ອນຊາວນາ ແລະ ຄົນຂ້າງຄຽງ ເພື່ອນຮ່ວມງານຕ່າງໆ. ສີ່ ສັກກາລະເຄົາລົບນັບຖືບູຊາເທວະດາຜູ້ຮັບພະລີກຳ. ຫ້າ ສັກກາລະເຄົາລົບນັບຖືບູຊາສະມະນະພາມຜູ້ປະພຶດພົມມະຈັນ ຜູ້ມີສິນ ຜູ້ສຳລວມ. ຄັນມີຫ້າຢ່າງນີ້ນະ ຈະເລີນແນ່ນອນ ບໍ່ເສື່ອມ ເພິ່ນວ່າ. ມັກບໍ່ຄວາມຈະເລີນພວກເຮົາ? ຄັນມັກຄວາມຈະເລີນ ບໍ່ຈຳເປັນຕ້ອງໄປຫາຕະກຸດ, ບໍ່ຕ້ອງຈຳເປັນຕ້ອງໄປສັກຍັນຫ້າແຖວ, ບໍ່ຈຳເປັນຕ້ອງໄປຫາພະເຄື່ອງ, ບໍ່ຈຳເປັນຕ້ອງໄປຫາແຜ່ນຍັນອີ່ຫຍັງໂດຍປະການທັງປວງ. ຢາກຈະເລີນ ເຮັດຫ້າຢ່າງນີ້ຈະເລີນ ເພິ່ນວ່າ ແລະ ຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມອີກ. ພະພຸດທະເຈົ້າບອກ ຮັບຮອງຈາກພະພຸດທະເຈົ້າເລີຍອັນນີ້ເນາະ. ອາຈານຈະເລີນກໍເຮັດເດີບັດນີ້ເດີ. ເລີ່ມເລີຍ ສັກກາລະ ເຄົາລົບນັບຖືບູຊາຜູ້ທີ່ຄວນບູຊານັ້ນ. ແຕ່ວ່າໃນບັນດາສິ່ງທີ່ຄວນບູຊາຢ່າງຍິ່ງ ບັດນີ້ມີຢ່າງຍິ່ງພ້ອມໃດເນາະ. ພໍ່ແມ່ກໍຊື່ວ່າເປັນຜູ້ຄວນບູຊາຂອງລູກ, ລູກຕ້ອງບູຊາພໍ່ແມ່ ແມ່ນບໍ່? ຄູບາອາຈານກໍເປັນຜູ້ທີ່ລູກສິດຄວນສັກກາລະເຄົາລົບນັບຖືບູຊາ. ບັນພະຊິດນັກບວດກໍເປັນຜູ້ທີ່ຄາລະວາດຍາດໂຍມຄວນສັກກາລະເຄົາລົບນັບຖືບູຊາ. ພະສຳມາສຳພຸດທະເຈົ້າກໍເປັນຜູ້ທີ່ບໍລິສັດສີ່ ເທວະດາມານພົມທັງຫຼາຍຄວນສັກກາລະເຄົາລົບນັບຖືບູຊາ. ສະນັ້ນ ພະສຳມາສຳພຸດທະເຈົ້າຈຶ່ງເປັນບຸກຄົນທີ່ຄວນບູຊາຢ່າງຍິ່ງ. ເປັນຫຍັງຈຶ່ງບອກຈັ່ງຊັ້ນ? ເພາະວ່າບູຊາພະພຸດທະເຈົ້ານີ້ ອານິສົງມັນນັບປະມານບໍ່ໄດ້, ບໍ່ສາມາດນັບດ້ວຍວິທີການໃດໆເລີຍ. ສະນັ້ນ ມື້ນີ້ເຮົາກໍເລີຍມາບູຊາ, ບໍ່ວ່າຈະເປັນການປະຕິບັດບູຊາກໍໄດ້ເຮັດໄປແລ້ວເນາະ. ຈັກໜ້ອຍພວກເຮົາກໍຈະພ້ອມກັນບູຊາດ້ວຍອາມິດ, ດ້ວຍດອກໄມ້, ດ້ວຍຂອງຫອມຕ່າງໆ. ກໍຈະກ່າວທຳບໍ່ຫຼາຍ, ມື້ນີ້ກໍຈະເປີດໂອກາດໃຫ້ຍາດໂຍມໄດ້ມີໂອກາດຖາມ. ພຸ້ນທາງເພິ່ນມາແຕ່ທ່າຊ້າງ ກໍມາແຕ່ເຊົ້າພຸ້ນເດ້ເນາະ. ນຶກວ່າຊິມີການຕົບພະທາດຊາຍເພິ່ນວ່າ ຄືຊຸປີຫັ້ນວ່າຊັ້ນເດ້. ປີນີ້ພັດບໍ່ມີ, ກໍບໍ່ໄດ້ພາເຮັດ, ແຕ່ກໍໄດ້ບູຊາຄືເກົ່ານັ້ນແຫຼະເນາະ. ຜູ້ໃດມີຄຳຖາມອັນໃດກໍສາມາດຖາມໄດ້ເດີ. ພໍ່ແມ່ອອກມາພີ້ຕື່ມກໍໄດ້ເດ້ນີ້, ຢ່າມາພີ້ນີ້ ມັນໄກໂພດ ຈະໄດ້ຖາມ. 线路输入。 ນະມັດສະ ນະມັດສະການອາຈານ, ຂ້ານ້ອຍຂໍຖາມ, ຂ້ານ້ອຍຂໍໂອກາດຖາມ, ກະດູກຂອງພະພຸດທະເຈົ້າຄືໄປຢູ່ຫຼາຍປະເທດ, ຂ້ານ້ອຍມີ ແມ່ນຜູ້ໃດເປັນຄົນເອົາໄປໄວ້ ຂ້ານ້ອຍ? ກະດູກຂອງພະພຸດທະເຈົ້າຄືໄປຢູ່ຫຼາຍປະເທດແທ້, ແມ່ນຜູ້ໃດເປັນຄົນເອົາໄປ? ເບື້ອງຕົ້ນແລກເລີ່ມເດີມທີ ກະຢູ່ຊົມພູທະວີບເນາະ. ພະພຸດທະເຈົ້າສະເດັດດັບຂັນທະປະລິນິບພານຢູ່ໃສ? ກຸສິນາລາ, ຢູ່ເມືອງກຸສິນາລາ. ຫຼັງຈາກພະອົງສະເດັດດັບຂັນທະປະລິນິບພານແລ້ວ, ເຂົາກະຊາປະນະກິດ ຫຼືວ່າຖວາຍເພີງສົບ. ຫຼັງຈາກຖວາຍເພີງສົບແລ້ວ, ເຈົ້າທີ່ຄອບຄອງຢູ່ເມືອງຕ່າງໆ ກໍເລີຍຍົກທັບມາຊິຕີເອົາ. ສຸດທ້າຍກະຕົກລົງກັນໄດ້ ແບ່ງກັນ, ແບ່ງກັນອອກເປັນຫຼາຍສ່ວນ. ເຈົ້າແຕ່ລະເມືອງກໍນຳກັບໄປໄວ້ເມືອງຂອງຕົນເອງ. ທ້າວສັກກະເທວະລາດກໍເອົາໄປອີກເດ້ນະ, ເອົາຂ້ຽວແກ້ວເອົາຫຍັງໄປ, ແລ້ວກໍມີການເອົາໄປປະດິດສະຖານໄວ້ສວງສະຫວັນກໍມີ. ກໍເລີ່ມມາແບບນີ້ກ່ອນເບື້ອງຕົ້ນນີ້ນະ. ຫຼັງຈາກນັ້ນກະມີການແບ່ງພະບໍລົມສາລີລິກະທາດອອກບ່ອນລະເລັກບ່ອນລະນ້ອຍ ໄປສູ່ໃສ່ເມືອງນີ້ໃສ່ເມືອງນັ້ນ, ໂດຍສະເພາະສະໄໝຂອງພະເຈົ້າອະໂສກມະຫາລາດ. ພະເຈົ້າອະໂສກມະຫາລາດນີ້ນະ ສືບຂ່າວວ່າມີເຈດີຢູ່ບ່ອນໃດ ຢູ່ເມືອງໃດທີ່ຂຶ້ນກັບເພິ່ນ, ເພິ່ນກໍໃຫ້ໄປຂຸດມາໝົດເນາະ. ປາກົດວ່າໄດ້ພະບໍລົມສາລີລິກະທາດມາແລ້ວ, ຮັບສັ່ງໃຫ້ສ້າງເຈດີ, ສ້າງວິຫານບູຊາທຳມະຂັນຂອງພະພຸດທະເຈົ້າ 84,000 ພະທຳມະຂັນ. ກໍສົ່ງອອກໄປ, ສົ່ງອອກໄປປະດິດສະຖານໄວ້ບ່ອນລະໜ້ອຍ ບ່ອນລະໜ້ອຍເນາະ. ແມ້ແຕ່ຕອນທີ່ເພິ່ນສົ່ງລູກຊາຍເພິ່ນເດີນທາງເຂົ້າໄປປະເທດສີລັງກາ, ລູກຊາຍເພິ່ນກໍໄດ້ໄປຂໍສາລີລິກະທາດ ແລ້ວກໍໄປຂໍມາຈາກທ້າວສັກກະເທວະລາດພ້ອມ, ຂໍມາປະດິດສະຖານໄວ້ສີລັງກາ. ອັນນີ້ປະຫວັດຄວາມເປັນມາສະເພາະທີ່ກ່ຽວກັບຄົນນຳໄປເນາະ. ສ່ວນພະຍານາກກໍຍັງຄອບຄອງຫວງແຫນໄວ້ໃນສະຖານທີ່ຂອງເຂົາຄືກັນ. ແຕ່ວ່າເຖິງແມ່ນວ່າບໍ່ມີຜູ້ນຳສະເດັດກໍຕາມ, ເພິ່ນໄດ້ອະທິບາຍໄວ້ວ່າ ພະບໍລົມສາລີລິກະທາດຂອງພະສຳມາສຳພຸດທະເຈົ້າ. ບ່ອນໃດກໍຕາມທີ່ມີຄົນກາບໄຫວ້ສັກກາລະນັບຖືບູຊາຢູ່ ຈະສະເດັດໄປຫັ້ນ ແລະ ບໍ່ມີທີ່ສິ້ນສຸດ ດ້ວຍອຳນາດທີ່ເພິ່ນໄດ້ອະທິຖານເອົາໄວ້. ເປັນຫຍັງຈຶ່ງບອກຈັ່ງຊັ້ນ? ກະດູກຂອງພະສຳມາສຳພຸດທະເຈົ້ານີ້ນະ ຫາກວ່າພະອົງໃດມີອາຍຸຍືນ ກະດູກຂອງພະອົງຈະບໍ່ແຕກອອກ ຈະເປັນທ່ອນ ຈະເປັນຊິ້ນສ່ວນຢູ່ເລີຍ. ສະຖູບກໍຈະຖືກປະດິດສະຖານໄວ້ບ່ອນດຽວເທົ່ານັ້ນ. ເຫັນບໍ່ ສະໄໝພະພຸດທະເຈົ້າພະນາມວ່າກັດສະປະ ຄົນອາຍຸ 20,000 ປີ ມີສະຖູບອັນດຽວ. ເມື່ອມີສະຖູບອັນດຽວ ພະຍານາກ ພະຍາຄຸດ ອີສວນ ອີ່ຫຍັງຕ່າງໆແຫຼະ ເທວະບຸດເທວະດາກໍພາກັນມາສ້າງຕໍ່ເຕີມ ຕໍ່ເຕີມຈົນເປັນຫຼາຍໂຍດ ອັນເຈດີຫັ້ນນະ ຫຼາຍໂຍດໄດ໋ ບໍ່ຄືເຮົາເດ້ ອັນດຳ 40-50 ແມັດ ດຳ 100 ແມັດນີ້ພວກເຮົາ ແຕ່ເພິ່ນລະຫຼາຍໂຍດ ຍ້ອນວ່າມີອົງດຽວ ປະດິດສະຖານໄວ້ບ່ອນດຽວ. ພະພຸດທະເຈົ້າທີ່ມີອາຍຸຍືນຈະເປັນແບບນີ້. ເປັນຫຍັງຈຶ່ງເປັນແບບນັ້ນ? ຄົນເຫັນເພິ່ນຫຼາຍແລ້ວ ເພິ່ນກໍເລີຍບໍ່ໄດ້ອະທິຖານໄວ້ໃຫ້ກະດູກເພິ່ນກະຈາຍໄປ. ແຕ່ພະພຸດທະເຈົ້າພະອົງໃດອາຍຸສັ້ນ ກະດູກຂອງພະພຸດທະເຈົ້າພະອົງນັ້ນຈະແຕກອອກເປັນຫຼາຍສ່ວນ, ມີສັນຖານເໝືອນຖົ່ວຂຽວແດ່, ມີສັນຖານເໝືອນເມັດເຂົ້າສານຫັກແດ່, ເມັດເຂົ້າສານແດ່, ມີສັນຖານເໝືອນກັບເມັດງາ ເມັດຜັກກາດແດ່. ແລະ ບ່ອນໃດມີການກາບໄຫວ້ສັກກາລະບູຊາ ຈະສະເດັດໄປໃນສະຖານທີ່ນັ້ນ. ບາງບ່ອນກໍໜ້າອັດສະຈັນເດ້. ມີອາຈານອົງໜຶ່ງເພິ່ນເວົ້າສູ່ຟັງ, ເຂົາເຈົ້າແບ່ງພະບໍລົມສາລີລິກະທາດໃຫ້ເພິ່ນສອງສາມເມັດນ້ອຍໆແດ່, ສ່ຳເມັດນ້ຳຕານນີ້ນະ, ສ່ຳເມັດນ້ຳຕານນັ້ນ ນ້ຳຕານອ້ອຍຫັ້ນນະ. ເພິ່ນກໍເອົາໄປໃສ່ພະອົບ ບ່ອນທີ່ເພິ່ນນັ້ນສາທະຍາຍທຳ ສວດມົນປະຈຳຫັ້ນນະ. ແຕ່ລະມື້ເພິ່ນກໍໄຫວ້ພະສວດມົນເຊົ້າແລງ ເຊົ້າແລງ ນັ່ງສະມາທິເທດຢູ່ຫັ້ນແຫຼະ. ພໍດົນໄປເພິ່ນມາເບິ່ງອີກເທື່ອໜຶ່ງ ເອົ້າ ມີເປັນ 10 ປາຍເມັດບາດນີ້ ມີເປັນ 10 ປາຍເມັດ. ມັນກໍເປັນເລື່ອງທີ່ໜ້າອັດສະຈັນຢູ່ເດ້ ເປັນເລື່ອງທີ່ໜ້າອັດສະຈັນ. ອາຈານເອງຄືກັນ ໄປສີລັງກາເມື່ອກີ້ນີ້ແຫຼະ ເຂົາເຈົ້າເອົາສາລີລິກະທາດໄປ ເພື່ອຈະໄປບັນຈຸໄວ້ໃນສະຖານທີ່ປະດິດສະຖານພະຂຽວແກ້ວ. ເຂົາກໍເລີຍມາແບ່ງໃຫ້ ເຂົາວ່າຊິແບ່ງໃຫ້ເມັດໜຶ່ງ ກໍມັນດັນລົງໄປສອງເມັດ ລົງໄປໃນພະອົບມັນສອງເມັດ ເຂົາກໍເອົາມາຖວາຍ. ເອົາຖວາຍທ່ານແຊມນະ ເພິ່ນວ່າ ເພາະວ່າໂຍມຄົນໜຶ່ງເພິ່ນວ່າ ທ່ານແຊມຈະສ້າງເຈດີ ຖວາຍທ່ານໜ່ອຍ ເພິ່ນກໍເລີຍໃຫ້ມາ. ອາດຕະມາກໍເບິ່ງຢູ່ເດ້ ແລ້ວກໍເອົາໃສ່ອູບໄວ້ ກໍເຂົ້າໄປພະຂຽວແກ້ວ ຢູ່ເມືອງແຄນດີ ປະເທດສີລັງກາ. ອາດຕະມາກໍໄປຕັ້ງຈິດອະທິຖານກ່ອນ ຂໍອັນເຊີນພະບໍລົມສາລີລິກະທາດໄປປະດິດສະຖານຢູ່ປະເທດລາວເດີ. ແລ້ວກໍມານັ່ງສະມາທິແດ່ນະ ໄປໃກ້ໆເລີຍເດ້ ສ່ຳຍື່ນມືຮອດນີ້ແຫຼະ ພະຂຽວແກ້ວຫັ້ນນະ ແຕ່ວ່າເຂົາເອົາສະຖູບທອງຄອບໄວ້ ແລ້ວກໍມີແກ້ວຄອບອີກທີໜຶ່ງອີກ ກໍເລີຍບໍ່ໄດ້ເຫັນ ບໍ່ໄດ້ເຫັນໂຕແຂ້ວເພິ່ນເລີຍ ເຫັນແຕ່ພະອົບນັ້ນ. ຫຼັງຈາກອະທິຖານ ເຂົາບໍ່ໃຫ້ອະທິຖານດົນອີ່ຫຍັງເດ້ເນາະ ຢູ່ຫັ້ນເຂົາບໍ່ໃຫ້ເກີນນາທີໜຶ່ງ ໃຫ້ໄລ່ອອກ ໄລ່ອອກເລີຍເດ້. ອາດຕະມາກໍອອກມານັ່ງສະມາທິຕື່ມ ອຸທິດສ່ວນກຸສົນແຜ່ເມດຕາ ແລ້ວກໍອອກມາ. ພໍອອກມາ ມາເປີດເບິ່ງ ອ້າວ ພະທາດຄືວ່າມີສີ່ເມັດນີ້ນະ ຕອນເຂົ້າໄປສອງເມັດ ອອກມາມີສີ່ເມັດ. ມັນກໍໜ້າອັດສະຈັນຢູ່ເດ້ເນາະ. ອາຈານເກັ່ງເພິ່ນກໍເລີຍຂໍເພິ່ນຊິສ້າງເຈດີໄວໆນີ້ແຫຼະ ເພິ່ນວ່າປີເຄິ່ງກໍແລ້ວເຈດີເພິ່ນ ພວກເຮົາ 5 ປີຍັງໄດ້ແຕ່ຖານ ຂອງເພິ່ນວ່າປີເຄິ່ງຊິແລ້ວ ເພິ່ນມີງົບປະມານຮຽບຮ້ອຍ ເພິ່ນກໍເລີຍເອົາໄປເມັດໜຶ່ງ ອາດຕະມາກໍນຳມາສາມເມັດ. ບາງເທື່ອມັນກໍເປັນແບບນີ້ຫັ້ນນະຍາດໂຍມ ມັນກໍໜ້າອັດສະຈັນຢູ່ເນາະ. ສະນັ້ນ ມາດ້ວຍອຳນາດຂອງການນຳມາຂອງທູດຕ່າງໆ ບໍ່ວ່າຈະເປັນລາຊະທູດ ທີ່ເຫັນບໍ່ ຢ່າງເຊັ່ນ ຕອນທີ່ເຂົາຂຸດໄດ້ຢູ່ປະເທດອິນເດຍເນາະ ຢູ່ປະເທດອິນເດຍບໍ ຢູ່ເນປານບໍ ເຂົາກໍຈະມອບໃຫ້ມາທາງປະເທດທີ່ຖືສາສະໜາພຸດ ປະເທດໄທຊີ້ນະ ເຂົາກໍຈະໄດ້ຮັບປະຈຳອັນນັ້ນນະ ເພິ່ນກໍແບ່ງອອກໄປບ່ອນລະເລັກບ່ອນລະໜ້ອຍ ກໍເກີດຂຶ້ນຕື່ມເອງນຳຫັ້ນນະ. ເອົາໄປຄືອາດຕະມາເວົ້າສູ່ຟັງເມື່ອກີ້ນີ້ແຫຼະ ກໍບໍ່ມີຜູ້ໃດເອົາໄປໃສ່ ເນາະ. ອັນນີ້ມາແບບທູດທີ່ເປັນມະນຸດເດ້ ເທວະດານຳມາກໍມີເດ້. ບາງເທື່ອເຂົາເຫັນ ບ່ອນນີ້ມີຄົນກາບໄຫວ້ສັກກາລະບູຊາ ບ່ອນນັ້ນນະບໍ່ມີຄົນເຂົ້າໄປເລີຍ ເຂົາກະໄປອັນເຊີນໄປໄວ້ບ່ອນອື່ນໄດ້ຄືກັນເດ້. ຫຼືພະທາດນັ້ນສະເດັດມາເອງເລີຍໄດ້ຄືກັນ ດ້ວຍອຳນາດທີ່ພະພຸດທະເຈົ້າໄດ້ອະທິຖານໄວ້. ກໍບໍ່ແມ່ນເລື່ອງແປກເນາະ. ພວກເຮົາໄປປະເທດອິນເດຍ ເປັນຫຍັງເຮົາຄືໄປຮອດ? ເອົາໝາກປີໄປໄດ້ບໍ່ໄປອິນເດຍ? ກໍໄປຮອດ. ເປັນຫຍັງໝາກປີຄືໄປຮອດອິນເດຍ? ມີຄົນເອົາໄປ. ເກືອອິນເດຍມາຮອດລາວບໍ່? ມາຮອດ. ເປັນຫຍັງຄືມາຮອດ? ມີຄົນເອົາມາ. ແຕ່ວ່າກະດູກຂອງພະສຳມາສຳພຸດທະເຈົ້ານີ້ນະ ເປັນເລື່ອງທີ່ໜ້າອັດສະຈັນແບບນີ້. ໜຶ່ງກໍຄືເພິ່ນອະທິຖານໄວ້ນຳ. ຂໍ້ທີສອງມາກໍຄືອຳນາດຂອງເທວະດາກໍມີສ່ວນ. ແລ້ວຂໍ້ທີສາມກໍຄືນີ້ແຫຼະ ເພິ່ນກໍແບ່ງກັນມາ. ຢ່າງເຊັ່ນອາຈານນີ້ ເອົ້າ ໄປກຳປູເຈຍເມື່ອກີ້ນີ້ເນາະ ເພິ່ນກໍອັນເຊີນມາແຕ່ສີລັງກາ ແລ້ວເພິ່ນເອົາໄປປະດິດສະຖານໄວ້ກຳປູເຈຍ. ເພິ່ນກໍມອບໃຫ້ອາຈານມາ ກໍນຳມາ. ເປັນຫຍັງຄືມາຮອດລາວລະ? ເອົາຂີ່ຍົນມາ ເອົາຂີ່ຍົນມາ. ອັນນີ້ກໍເວົ້າໃຫ້ຟັງແບບນີ້ເນາະ ພໍເຂົ້າໃຈບໍ່? ຢູ່ນີ້ກໍປະດິດສະຖານມີສອງອົງເດ້ເນາະ. ປີທີ່ແລ້ວນີ້ເຮົາເອົາໃສ່ປະດິດສະຖານໄປແລ້ວ. ມີຫຍັງບໍ່ທາງພຸ້ນນະ? ຂໍນະມັດສະການພະອາຈານນະ ຢາກຂໍ ເປີດແລ້ວ ເປີດແລ້ວ ເປີດຕົວໃດບໍ່? ຂໍນະມັດສະການພະອາຈານ. ຂ້ານ້ອຍຢາກຖາມກ່ຽວກັບເລື່ອງການບູຊາເທວະດາເຂົານະ ເພາະວ່າຄິດວ່າ ຂ້ານ້ອຍລະຄິດເຂົ້າໃຈແບບນີ້ ຂ້ານ້ອຍ ການຖວາຍ ການບູຊາເທວະດານີ້ ການອຸທິດສ່ວນບຸນສ່ວນກຸສົນນີ້ມັນບໍ່ຂັດແຍ່ງແລ້ວ ຂ້ານ້ອຍ ກ່ຽວກັບເລື່ອງການສ້າງເປັນຫໍ ເປັນຫໍເປັນຫຍັງນັ້ນ ເພາະວ່າຕົວເອງເຄີຍໄດ້ເວົ້າກວນເວົ້າຢອກເຂົາເຈົ້າວ່າຊິເຮັດມີປະໂຫຍດຫຍັງຈັ່ງຊີ້ນະ ຫໍນັ້ນ ເພາະວ່າລາງເທື່ອກໍມີພີ່ນ້ອງເຂົາເຈົ້າເຮັດເນາະ ພວກເຈົ້າເຮັດນັ້ນນະ ມັນບໍ່ເກີດປະໂຫຍດຫຍັງດອກຊີ້ນະ. ບັດນີ້ມາເຫັນອາຈານເວົ້ານີ້ກໍເລີຍວ່າສົງໄສວ່າ ອັນນີ້ກໍເລີຍວ່າຢາກຖາມໃຫ້ມັນແຈ້ງວ່າ ຖ້າວ່າສົມມຸດເຮົາເຮັດຂຶ້ນມານະ ເຂົານະ ເປັນຫໍເປັນຫຍັງ ມັນຈະຕ້ອງມີພິທີກຳເຊີນເທວະດາເຂົ້າໄປຢູ່ບໍ່ ເຂົານະ. ຂ້ານ້ອຍລະເຂົ້າໃຈວ່າເປັນເທວະດາເລີຍ ມັນຕ້ອງມີອັນສະເຫວີຍບຸນຢູ່ແລ້ວ ມັນຕ້ອງມີປາສາດມີຫຍັງຢູ່ນະ ເຂົານະ. ໂດຍ ເທວະດາມັນມີປາສາດຢູ່ແລ້ວເນາະ. ເປັນຫຍັງຄືວ່າຍັງຊິມາຢູ່ແບບນີ້ຢູ່ບໍ່? ສົມມຸດວ່າແມ່ອອກນາງມີປາສາດຢູ່ແລ້ວ ແມ່ອອກແອນນີ້ລະເຮັດກະຕູບນ້ອຍໃຫ້ຢູ່ອີກ ເວລາເຮົາໄປດິນ ເຮົາໄປນອນຢູ່ຕູບນີ້ມັນເຢັນ ໄດ້ບໍ່? ໄດ້ບໍ່ຫັ້ນນະ? ໄດ້ຢູ່ເດ້ເນາະ. ຄ້າຍໆກັນເລີຍເນາະ. ເຂົາຈະເອົາຫຼືບໍ່ເອົາກໍຕາມ ເຂົາຈະຢູ່ຫຼືບໍ່ຢູ່ກໍຕາມ ໃຫ້ແລ້ວແມ່ນເຂົາຮັກແຫຼະ. ບໍ່ແມ່ນສາລະເທື່ອວ່າເຂົາຈະມາຢູ່ຫຼືບໍ່ມາຢູ່ຫັ້ນເນາະ. ເຮົາໃຫ້ສິ່ງໃດແກ່ຜູ້ໃດ ນັ້ນກໍຊື່ວ່າເປັນກຸສົນທີ່ມັນເກີດຂຶ້ນແລ້ວ ແມ່ນບໍ່? ສ່ວນເຂົາຊິມາຢູ່ຫຼືບໍ່ກະບໍ່ຈັກອັນນັ້ນນະ. ເທວະດາທັງຫຼາຍສະເຫວີຍສຸກຢູ່ບໍ່ແມ່ນບໍ່ ຂ້ານ້ອຍ? ເທວະດາບາງຕົນທຸກແຮງກວ່າຄົນ. ເຄີຍໄດ້ຍິນບໍ່? ປຸນນະພະສຸມາຕາ ປິຍັງກະລະມາຕາເທວະດາ ຈູງແຂນລູກໄປເລາະເລັມກິນເສດອາຫານທີ່ເຂົາແບ່ງ. ສິນເຈົ້າຮັກສາເປັນເຫດໃຫ້ເຈົ້າໄປເກີດໃນສະຫວັນເດ້ ເປັນເທວະດາ. ແຕ່ເຈົ້າບໍ່ຄ່ອຍໃຫ້ທານ ເຈົ້າກໍເລີຍເປັນເທວະດາທີ່ທຸກ. ສົນໃຈບໍ່ແມ່ອອກດີ? ສົນໃຈຢາກເປັນແບບເທວະດາຕົນນີ້ບໍ່? ພາລູກເລາະເລັມກິນອາຫານເຂົາເຈົ້າ ແມ່ຫິວ ແມ່ເອີຍຫິວ ໄປເລາະກິນແມ່. ຢາກຟັງທຳລູກກະແອວນະ ໄປ ປານນັ້ນພຸ້ນໃດ໋ ເທວະດາກໍໄດ້ ຢ່າຄິດວ່າເທວະດາຊິສະເຫວີຍສຸກກວ່າເຮົາໝົດໃດ໋. ເອົາແຫຼະ ເທວະດາຊັ້ນດາວະດຶງ ຂໍອະໄພ ຊັ້ນຈາຕຸມດາວະດຶງຂຶ້ນໄປ ສະເຫວີຍສຸກ ມີວິມານແນ່ນອນເດ້. ພວກລຸກຂະເທວະດາກໍມີວິມານຢູ່ໃນຕາມຕົ້ນໄມ້ເນາະ, ແຕ່ວ່າພວກພູມມະເທວະດາເຂົາອາໄສພື້ນດິນຢູ່ນີ້ນະ ແມ່ນບໍ່? ພູມມະເທວະດານີ້ກໍເລີຍ ເຂົາກໍຢູ່ຕາມພາກພື້ນດິນນັ້ນແຫຼະ. ບາງຕົນກໍອາດຈະມີເນາະ, ບາງຕົນກໍອາດຈະບໍ່ມີ ກໍຢູ່ນຳເຮົາຫັ້ນແຫຼະ. ຄັນຜູ້ໃດເຄີຍອ່ານເລື່ອງຂອງອະນາຖະປິນດິກະເສດຖີ, ເທວະດາສິງສະຖິດຢູ່ຊຸມປະຕູເຮືອນລາວຫັ້ນ, ຄ້າຍໆກັບປະຕູໂຂງວັດນີ້ນະ ແມ່ນບໍ່? ລາວກໍຢູ່ຫັ້ນແຫຼະ, ລາວກໍບໍ່ໄດ້ມີວິມານອີ່ຫຍັງ, ກໍຢູ່ຫັ້ນແຫຼະ ແມ່ນບໍ່? ຍາມລົງກໍໄດ້ລົງ, ຍາມຂຶ້ນກໍໄດ້ຂຶ້ນ ແບບນີ້ຢູ່ນີ້. ບາງເທື່ອກໍຢູ່ຕາມສະຖານທີ່ພາກພື້ນດິນນັ້ນແຫຼະເນາະ. ຫາກເຮົາເຮັດໃຫ້ເຂົາ ເຂົາດີໃຈບໍ່? ກໍແນ່ນອນແຫຼະ ເຂົາກໍດີໃຈ, ຈະຫຼາຍຫຼືໜ້ອຍກໍດີໃຈ. ເຫັນບໍ່ລະ? ເຂົາເຮັດສານຫຼັກເມືອງ, ສານຫຼັກເມືອງເຮັດຫຍັງ? ຖາມວ່າເຮັດສານຫຼັກເມືອງ ເຮັດບ່ອນຢູ່ໃຫ້ເທວະດາເນາະ ປະຈຳເມືອງ ແມ່ນບໍ່? ເຂົາເລີຍເອີ້ນວ່າສານຫຼັກເມືອງ. ເຫັນຢູ່ແຖວສີເມືອງ ເຫັນບໍ່? ຢູ່ບ້ານເຮົາກໍຢູ່ແຖວສີເມືອງ. ຄັນສັກກາລະເຄົາລົບນັບຖືບູຊາເຂົາຫັ້ນນະ ຈະປະສົບແຕ່ຄວາມຈະເລີນໂດຍສ່ວນດຽວ, ເພາະເຂົາຮັບຜະລີກຳມາໂດຍຕະຫຼອດ ຕັ້ງແຕ່ເຮົາບໍ່ທັນເກີດພຸ້ນແຫຼະ. ເຂົາກໍເຮັດມາແບບນີ້. ອັນນີ້ຕ້ອງເຂົ້າໃຈແບບນັ້ນໄດ໋. ຖາມວ່າບໍ່ເຮັດໄດ້ບໍ່ ຂ້ານ້ອຍ? ກໍບໍ່ເປັນຫຍັງ, ເຈົ້າກໍບໍ່ໄດ້ໃນຂໍ້ນັ້ນໄປ, ເຈົ້າກໍເຮັດຂໍ້ອື່ນຢູ່. ເຈົ້າກໍສັກກາລະເຄົາລົບນັບຖືບູຊາພໍ່ແມ່ ບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ ສະມະນະພາມຢູ່, ຂໍ້ອື່ນເຈົ້າກໍໄດ້ເນາະ ຊີ້ນະ. ບາງເທື່ອເຮັດຮູບປັ້ນໃຫ້ເຂົາເດ້, ເພິ່ນອະທິບາຍໄວ້ໃນຄຳພີອະທິບາຍ ເພິ່ນເວົ້າເລີຍ, ແມ້ແຕ່ເຮັດຮູບປັ້ນໃຫ້ເທວະດາກໍຄືກັນ. ຢ່າງເຊັ່ນເຂົາເຮັດຮູບທ້າວເວດສະວັນ, ຈະໄປບອກວ່າບໍ່ດີໂດຍສ່ວນດຽວ ບໍ່ແມ່ນເດ້. ທ້າວເວດສະວັນນີ້ໂສດາບັນໃດ໋, ຄັນເຂົາເຮັດບູຊາທ້າວເວດສະວັນນີ້ເປັນຫຍັງ? ບູຊາພະລິຍະເຈົ້າໃດ໋ ແມ່ນບໍ່? ມັນຍັງຄັກກວ່າຍາຄູຫົວໂລ້ນຢູ່ເດ້ນະ. ພະໂສດາບັນນະ ຊຳລະທານແທ້ໆເດ້, ທັກຂິນະຍະບຸກຄົນແທ້ໆເດ້. ໄອ້ພວກອາດຕະມານີ້ແຄ່ຕົວແທນເດ້ ແມ່ນບໍ່? ຫາກເຂົາໃສ່ໃຈເປັນ, ແຕ່ສ່ວນຫຼາຍລະເຮັດລໍ້ເອົາເງິນໝູ່ຊື່ນະ, ທ້າວເວດສະວັນນີ້ກໍໄດ້ເນາະ. ມັນເປັນແບບນັ້ນເນາະ. ແຕ່ວ່າຄັນເຂົາເຮັດ ເຂົາໃສ່ໃຈວ່າ ໃຫ້ບູຊາໃຫ້ເທວະດາ, ບາງເທື່ອເທວະດາຮັກໃຄ່ກົມກຽວເຮົາ ກໍຄຸ້ມຄອງປ້ອງກັນດູແລເຮົາໄດ້ບາງຢ່າງບາງປະການ. ອັນນີ້ພໍເຂົ້າໃຈບໍ່? ເນາະ, ໃນກໍລະນີນີ້ນັ້ນແຫຼະ ຄືອາດຕະມາເວົ້ານັ້ນແຫຼະ, ຄືພວກພໍ່ອອກເຮັດອັນນັ້ນຫັ້ນເດ້, ປາສາດເຜິ້ງຫັ້ນເດ້. ມັນກໍແຮງໆບໍ່ ເອົາໄປໃຫ້ຍາຄູຢູ່ ແຕ່ອັນໃສ່ໂຟມ ເອົາເຜິ້ງໃສ່. ແຕ່ຖາມວ່າໄດ້ບຸນບໍ່ລະ? ເອົ້າ ບູຊາພະສົງເປັນຫຍັງວ່າຊິບໍ່ໄດ້ບຸນ? ຄົນລະເລື່ອງກັນວ່າຢູ່ຫຼືບໍ່ຢູ່, ຢູ່ໄດ້ຫຼືບໍ່ໄດ້, ແຕ່ບູຊາກໍຄືເປັນບຸນແລ້ວຫັ້ນນະ. ຕ່າງແຕ່ວ່າມັນໃຊ້ສອຍໄດ້ບໍ່? ກໍຊິບໍ່ມີຜູ້ໃດຕິໄປຢູ່ປາສາດເຜິ້ງຫັ້ນນະ. ຄືບໍ່ມີດອກ ອາດຕະມາວ່າເນາະ, ເອົາຕົ້ນກ້ວຍຂຶ້ນໄປປັກເຜິ້ງໃສ່ບາງເທື່ອ, ບາງເທື່ອກໍເອົາໂຟມມັນ ຟອງນ້ຳແມ່ນບໍ່? ປັກເຜິ້ງໃສ່ ຢູ່ບໍ່ໄດ້ດອກ. ແຕ່ວ່າບູຊາບໍ່ໄດ້ບຸນບໍ່? ໄດ້ບຸນ. ຂຶ້ນຊື່ວ່າບູຊາກໍໄດ້ບຸນນັ້ນແຫຼະ. ຕໍ່ອີກອັນໜຶ່ງຂະນ້ອຍ ຢາກຖາມພະອາຈານກ່ຽວກັບເລື່ອງອັນຕົ້ນໂພຂະນ້ອຍ, ເພາະວ່າດຽວນີ້ນີ້ ຂ້ານ້ອຍກໍຄືວ່າເຫັນວ່າ ໂອ້ ຕົ້ນໂພມັນເກີດຫຼາຍຂະນ້ອຍ, ເກີດກາງບ້ານກໍຍັງ ກໍມີຫຼາຍໆບາງເທື່ອ. ບັດນີ້ເຂົາເຈົ້າກໍບາງຄົນ ສ່ວນຫຼາຍເນາະ ສ່ວນຫຼາຍເຂົາເຈົ້າກໍເຄີຍສອນມາວ່າ ມັນຕັດຕົ້ນໂພຕົ້ນຫຍັງນີ້ ມັນກໍມີໂທດໜັກຂະໜາດເນາະ. ແຕ່ວ່າມັນໃຫຍ່ ມັນລາມ ມັນແຜ່ໄປນີ້ ຂ້ານ້ອຍໄປເຫັນຕົ້ນໜຶ່ງ ຢູ່ບ້ານທຸລົວຂະນ້ອຍ, ມັນແຜ່ໄປແຜ່ໄປ ແລ້ວບັດນີ້ ໂອ້ ເຂົາເຈົ້າກໍວ່າຕັດກໍບໍ່ກ້າຕັດ ຈັກຊິເຮັດແນວໃດ ຢ້ານມັນຫັກໃສ່ເຮືອນ. ຖ້າສົມມຸດວ່າເຮົາຢາກໄປຕັດໄປແປງໄປຫຍັງນີ້ ມັນຈະມີໂທດບໍ່ຂະນ້ອຍນີ້ນະ? ຫຼືວ່າຕົ້ນໂພນມັນມີຫຼາຍສາຍພັນ ຫຼືວ່າສາຍພັນທີ່ມັນມີໂທດມີຕ່າງຫາກບໍ່ຂະນ້ອຍ? ບັນຫາໃຫຍ່ເດ້ນີ້, ບັນຫາໃຫຍ່ເລີຍອັນເນີ້ຍ. ຫຼາຍຄົນກໍຕິດຕໍ່ເຂົ້າມາຖາມເລື່ອງພວກນີ້, ມີຕົ້ນໂພເກີດຢູ່ເຮືອນ ແລະໃຫຍ່ໄວໆ ເພິ່ນນີ້ນະ, ອັນມີແຮງນ້ອຍໆ ເພິ່ນກໍສອດເຂົ້າໄປແລ້ວແຕກເບິດ ອັນນັ້ນ ເຮືອນຊານນັ້ນເນາະ. ເພິ່ນເວົ້າໄວ້ໂດຍຕົງນີ້ກໍຄື ຕົ້ນໂພອັນເປັນເຄື່ອງຕັດສະຮູ້ຂອງພະພຸດທະເຈົ້ານັ້ນ ເປັນເຈດີ. ເຈ ທີນີ້ນີ້ເຂົາກໍເລີຍສົງເຄາະພວກຕົ້ນໂພທີ່ເກີດມາຈາກຕົ້ນດຽວກັນນີ້ ເອົາເມັດເພິ່ນໄປປູກອີ່ຫຍັງຊີ້ເນາະ. ໄອ້ຕົ້ນໂພແບບນີ້ນີ້ ທີ່ເຈາະຈົງວ່າເປັນເຈດີຂອງພະພຸດທະເຈົ້ານີ້. ພໍເຮົາເຈາະຈົງແລ້ວກໍເປັນເຈດີຂອງພະພຸດທະເຈົ້ານັ້ນ. ຄັນຕົ້ນໂພທີ່ເປັນເຈດີນີ້ບໍ່ຄວນທຳລາຍ. ອັນຈື່ໄວ້ໃນນີ້ກ່ອນເນາະ. ຖ້າຫາກວ່າຕົ້ນໂພນັ້ນຢູ່ໃກ້ກັບເຈດີທີ່ບັນຈຸພະບໍລົມສາລີລິກະທາດ, ຫາກຕົ້ນໂພນັ້ນຈະໄປທຳລາຍເຈດີທີ່ບັນຈຸພະບໍລົມສາລີລິກະທາດ ໃຫ້ສາມາດຕັດກິ່ງຂອງຕົ້ນນັ້ນອອກໄດ້ ເພື່ອຮັກສາພະບໍລົມສາລີລິກະທາດ. ອັນນີ້ສະເພາະແບບນີ້ເດ້. ແຕ່ຖ້າຫາກວ່າງ່າຂອງຕົ້ນໂພມັນຫັກ ຫຼື ມັນເນົ່າ ສາມາດຕັດເພື່ອແປງໄດ້. ຢ່າງອື່ນເພິ່ນບໍ່ໄດ້ເວົ້າໄວ້ເນາະ. ທີນີ້ເຮົາມາເບິ່ງໃນຕົ້ນໂພປັດຈຸບັນນີ້ນະ ເຮົາກໍບໍ່ຮູ້ຊ້ຳແລ້ວວ່າແມ່ນຕົ້ນໂພມາຈາກໃສເນາະ. ຄັນເຈດຕະນາເຮົາບໍ່ໄດ້ມີວ່າຈະທຳລາຍເຈດີອີ່ຫຍັງເລີຍ ສົມມຸດຫັ້ນນະ ຕົ້ນໂພນີ້ກໍເປັນຕົ້ນໂພຂີ້ນົກຊ້ຳບໍ່ຈັກຫັ້ນນະ ສົມມຸດຊີ້ນະເນາະ. ເຮົາເອົາອອກຊິເປັນອີ່ຫຍັງບໍ່? ອາດຕະມາກໍຍັງບໍ່ເຫັນໂທດຢູ່ ຄັນເຮົາບໍ່ໄດ້ຕັ້ງໃຫ້ເປັນເຈດີເທື່ອ ບໍ່ໄດ້ໃສ່ໃຈໃຫ້ເປັນເຈດີອີ່ຫຍັງກັນເທື່ອ. ຄືເຮົາ ຂອງເຮົານີ້ ເຮົາເອົາມາຈາກຕົ້ນໂພແທ້ເນາະ ຕົ້ນໂພທີ່ມາຈາກອິນເດຍ ເຮົາກໍນ້ອມລະລຶກເຖິງເປັນເຈດີຢູ່ຊີ້ເນາະ. ໄອ້ແບບນີ້ກໍບໍ່ຄວນທຳລາຍນັ້ນແຫຼະ. ແຕ່ຕົ້ນໂພທີ່ຂຶ້ນຕາມເຮືອນຕາມຊານ ຫ້ວຍ ຄັນປານນັ້ນແລ້ວກໍບໍ່ໄດ້ບໍ? ຄັນພໍອອກກໍໄດ້ເອົາອອກເນາະ. ແຕ່ວ່າຕົ້ນໄມ້ໃຫຍ່ມັກມີຜີ ສາວຜູ້ດີມັກມີຊູ້ ເພິ່ນວ່າ ຜູ້ເຖົ້າເວົ້າເນາະ. ອັນມັນບໍ່ຜິດອັນອື່ນ ບັດນີ້ມັນຊິຜິດຜີເຮັດບັດນີ້. ເຈົ້າໄປຕັດທີ່ຢູ່ຂອງເຂົາຫັ້ນນະ ໄອ້ລຸກຂະເທວະດາເອີ້ນວ່າຜີ. ເຈົ້າໄປຕັດທີ່ຢູ່ຂອງເຂົາ ຄັນເຂົາບໍ່ມີທຳຂອງພວກລຸກຂະເທວະດາ ກໍທຳຮ້າຍເຮົາໄດ້ເດ້. ໄອ້ຜີມັນທຳຮ້າຍເຮົາໄດ້ ໄອ້ລຸກຂະເທວະດາຫັ້ນນະ. ຫາກເຂົາມີຄຸນນະທຳ ມີທຳຂອງລຸກຂະເທວະດາ ກໍບໍ່ເປັນຫຍັງ ເຈົ້າຕັດໄປ ເຂົາກໍບໍ່ຄຽດບໍ່ຂົມຫຍັງຊີ້. ແຕ່ວິມານເຂົາພັງທະລາຍນະ ຄັນເຈົ້າໄປຕັດໄປ ມັນຢູ່ບັນທັດ. ເຄີຍມີເດ້ ບໍ່ແມ່ນເວົ້າອັນລ້າໆເດ້ນີ້. ມີພະອົງໜຶ່ງເພິ່ນກະໄປຕັດຕົ້ນໄມ້. ເທວະດາລະບໍ່ຢາກໃຫ້ຕັດ, ຂ້ອຍຢູ່ນີ້ມາດົນແລ້ວນີ້ນະ, ວິມານຂ້ອຍເກີດຢູ່ນີ້ນະ, ວິມານຂ້ອຍມັນເກີດຢູ່ນີ້, ຄັນເຈົ້າຕັດແລ້ວມັນກະພັງທະລາຍລົງ. ກະເລີຍຄິດວ່າ ພະນີ້ໜ້າຈະໃຈດີຕິ, ເບິ່ງ ເອົາເດັກນ້ອຍເຮົາມາວາງໄວ້ກ່ອນນະ ຊີ້ນະ. ເພິ່ນກໍເອົາລູກນ້ອຍເພິ່ນມາວາງໄວ້, ພະນີ້ກໍບໍ່ສົນ ກໍຟັນລົງເລີຍແຫຼະເນາະ, ຂວານຟັນລົງ, ຟັນດ້ວຍແຂນລູກລາວອະ. ລາວກໍຊິຂ້າຖິ້ມລາວບໍ່ບາດນີ້ເນາະ. ຄິດໄປຄິດມາ ໂອ້ຍ ພໍ່ແມ່ກໍຍັງມີ ລູກກໍຍັງມີພໍ່ແມ່ເນາະ. ພະສົງນີ້ກໍຊິມີພະພຸດທະເຈົ້ານັ້ນແຫຼະເປັນເໝືອນພໍ່ເປັນແມ່, ໄປເວົ້າກັບພະພຸດທະເຈົ້າກ່ອນນະ. ເພິ່ນກໍເລີຍໄປເວົ້າເດ້ ໄປເວົ້າກັບພະພຸດທະເຈົ້າ, ກໍເປັນເຫດໃຫ້ພະອົງກໍບໍ່ໃຫ້ຕັດໄມ້ອີ່ຫຍັງເປັນຕົ້ນນີ້ ພະສົງຂະເຈົ້າ. ຕົ້ນໄມ້ທຸກຕົ້ນ ເຮົາບໍ່ສາມາດຮູ້ໄດ້ວ່າມີເທວະດາສິງສະຖິດຢູ່ບໍ່. ເພາະກໍມີການຕາຍ ແລະ ການປະຕິສົນທິປະຈຳແມ່ນບໍ່? ມີການຕາຍແລະເກີດ ການຕາຍແລະເກີດປະຈຳ, ບໍ່ຮູ້ວ່າຜູ້ທີ່ຕາຍໄປມາປະຕິສົນທິໃນຕົ້ນໄມ້ຕົ້ນໃດ ເຮົາບໍ່ຮູ້ເລີຍຊີ້ນະ. ຄັນເຂົາບໍ່ມີທຳຂອງພວກລຸກຂະເທວະດາ ເຂົາກໍທຳຮ້າຍເຮົາໄດ້ທັງໝົດ. ບໍ່ ຄູບາອາຈານເພິ່ນໄປຢູ່ໃສ ເພິ່ນຈຶ່ງມັກຮັກສາຕົ້ນໄມ້ ໃຫ້ເທວະດາຢູ່ນຳ ໃຫ້ນົກໜູປູປີໄດ້ອາໄສ. ອັນນີ້ກໍເວົ້າສູ່ຟັງແບບນີ້. ສະນັ້ນເນາະ ຕົ້ນໂພບາງຕົ້ນກະຍັງບໍ່ເຖິງການສົງເຄາະວ່າເປັນເຈດີຫັ້ນນະ. ກໍຕ້ອງຕົ້ນໂພທີ່ເປັນເຈດີ ຕົ້ນໂພທີ່ອອກມາຈາກອັນຕົ້ນນັ້ນແທ້ໆນັ້ນນະເນາະ. ເຮົາດັນບໍ່ຮູ້ຈະໄປຮອດໃສໄດ້ແລ້ວເນາະ, ມັນຫຼາຍພັນປີຜ່ານມາແລ້ວແມ່ນບໍ່? ຄັນເຮົາຍັງໃສ່ໃຈຢູ່ວ່າ ນີ້ກໍເປັນຕົ້ນໂພນີ້ທຳມະດານີ້ແຫຼະ ບໍ່ໄດ້ແມ່ນເປັນໂພເຈດີອີ່ຫຍັງດອກ, ກໍເອົາອອກໄປປູກບ່ອນໃໝ່. ຄັນວ່າຢ້ານອັນນັ້ນກໍໄດ້ເນາະ, ໄປປູກໄວ້ໄຮ່ໄວ້ສວນພຸ້ນ. ຄັນວ່າຢ້ານທຳລາຍແທ້ກໍໄດ້, ຄັນໃຈ ໂອ້ ຢ້ານຄິດບໍ່ດີ ຢ້ານໃຈເຮົາບໍ່ດີກໍ ຂໍຍ້າຍເດີ ໄປປູກບ່ອນໃໝ່ເດີ ໃຫ້ເໝາະໃຫ້ສົມໃຫ້ຄວນ ກໍວ່າໄປ. ເຫັນບໍ່ ບາງຄົນນະ ເຂົາມັກເອົາຕົ້ນໂພໄປປູກວັດເນາະ, ຄັນເກີດຢູ່ຮົ້ວສວນກໍ ໂອ້ ເປັນກາລາກິນີເຂົາວ່າ. ຄວາມຈິງບໍ່ມີດອກກາລາກິນີນີ້ ຄິດໄປເອງຫັ້ນນະ, ກໍເລີຍເວົ້າກັນມາດົນເນາະ. ອັນນີ້ກໍຕອບໃຫ້ແບບນີ້ເດີ. ເອົາໄມໃຫ້ມັນ. ກ່ອນໝົດກໍຂໍນອບນ້ອມນະມັດສະການພະອາຈານພະເຖລະທຸກຮູບທຸກອົງ. ຂໍອະນຸໂມທະນາບຸນນຳພໍ່ຂາວແມ່ຂາວທຸກທ່ານເດີມື້ນີ້. ຂໍໂອກາດຖາມພະອາຈານເລື່ອງຕັດຕົ້ນໄມ້ນີ້ແຫຼະເນາະ. ຂ້ານ້ອຍເປັນຜູ້ທີ່ເປັນ ຄືວ່າວິສະວະກອນກໍວ່າ ເປັນວິຊາການກໍວ່າແມ່ນເນາະ ຊິເຈີຕະຫຼອດໄດ້ແບບນີ້ນີ້. ຄືເຮົາເຮັດທາງຫັ້ນນະ ຂ້ານ້ອຍເນາະ ມັນຈຳເປັນຕ້ອງໄດ້ຕັດຕົ້ນໄມ້ໃຫຍ່ບາງເທື່ອນະ ໂດຍສະເພາະແມ່ນທາງຕັດໃໝ່ຊີ້ ບາງເທື່ອກໍຕ້ອງໄດ້ເອົາອອກຫຼາຍຕົ້ນ. ແລ້ວກະໂຄງການໃໝ່ໆ ຫາກໍລ່າສຸດຫວ່າງອັນໂຄງການກ່ອນໜ້ານີ້ນີ້ ກໍມີຕົ້ນໜຶ່ງທີ່ຢູ່ແຄມທາງ ເປັນຕົ້ນໄຮໃຫຍ່ ທາງໂຄງການກໍວ່າເອົາອອກ ວິຊາການກໍວ່າເອົາອອກບໍ່ໄດ້ ເພາະວ່າມີ ທາງບ້ານກໍວ່າໃຫ້ເອົາອອກເນາະ. ຖ້າບັດນີ້ນີ້ເຮົາລະວ່າ ຕົ້ນໄມ້ໃຫຍ່ນີ້ກໍເອົາໄປເປັນຮົ່ມ ມັນສາມາດຫຼີກລ່ຽງໄດ້ກໍຫຼີກລ່ຽງເນາະ. ແລະ ຜະເອີນໃນບ້ານກໍວ່າຈັ່ງໃດກໍເອົາອອກ ມັນກໍເປັນຈັ່ງໃດບຸ ມັນກໍເຮັດໃຫ້ໃນບ້ານນະ ຄືວ່າບໍ່ສະບາຍແລ້ວເສຍຊີວິດບາດນີ້ ເສຍຊີວິດຄາແລ້ວ ໃນບ້ານຮ້ອງຂຶ້ນມາອີກ ກໍມາກໍບໍ່ສະບາຍອີກນີ້ ຂ້ານ້ອຍກໍມາຕ້ອງດີໄຊໃໝ່ ອອກແບບໃໝ່ ມັນກໍໃນທາງບໍ່ງາມເນາະ ມັນຕ້ອງໄດ້ບັ້ມເຂົ້າ ແລ້ວກໍຕ້ອງໄດ້ໂຄ້ງ ກໍໂຄ້ງບໍ່ງາມ. ແລະ ຢາກຖາມພະອາຈານ ຄືວ່າ ຖ້າຈຳເປັນຕ້ອງໄດ້ຍົກຍ້າຍຫັ້ນນະ ຊິມີວິທີການຈັ່ງໃດຂ້ານ້ອຍ ເພາະວ່າຈຳເປັນຕ້ອງຍ້າຍແທ້ໆຫັ້ນນະ ກະມັນຊິເຮັດຈັ່ງໃດຈັ່ງຊິບໍ່ໄດ້ແຕະຕ້ອງກັນ ຄືລຸກຂະເທວະດາ ຫຼືວ່າຜີຢູ່ໃນຫັ້ນນະຂ້ານ້ອຍ ຂໍສາທຸ. ຄັນສົມມຸດວ່າມີລາວໄປຢູ່ແທ້ເນາະ ລາວຫົວຕົ້ນໄມ້ກໍຊິອັນນັ້ນຢູ່ໄດ໋. ເຊີນລາວຊະ ເຊີນເດີ ໃຫ້ໄປຢູ່ຕົ້ນໄມ້ຕົ້ນໜຶ່ງ ເຮົາກໍປູກໃຫ້ເລີຍ ປູກໃຫ້ລາວເລີຍ ຢູ່ບ່ອນເໝາະສົມກ່ອນເກົ່າຊີ້ນະ. ບາງເທື່ອລາວກໍດີໃຈກ່ອນຢູ່ເດ້ ເອົາຕົ້ນໄປປູກໃຫ້ລາວ. ແຕ່ວ່າຄັນມີຜີໄປນັ້ນລະ ໃຫ້ເອົາມາວັດປ່ານາຄາມເດີ. ຕົ້ນໃດມີຜີເອົາມາໂລດ ເອົາມາປູກໄວ້ວັດປ່ານາຄາມ. ແລະ ເອົາມາເລີຍ ຄັນເອົາມາໄດ້ກໍໃຫ້ຂຸດແລະແກ່ມາເລີຍເດີ. ເອົາມາປູກໄວ້ພີ້ເລີຍ ມັກຫຼາຍອັນຕົ້ນມີຜີນະ. ມາຢູ່ນຳອາຈານແຊມວ່າຊີ້ ມາຊ່ອຍເພິ່ນສ້າງເຈດີໃຫ້ມັນແລ້ວວ່າຊີ້ ບອກຊັ້ນເດີ. ມັກຈັ່ງຊັ້ນນະ ອາດຕະມານີ້ນະ. ໄປຢູ່ນຳອາຈານແຊມພຸ້ນເດີວ່າຊີ້ ໄປຊ່ອຍເພິ່ນສ້າງເຈດີ. ຄັນໄປແລ້ວເຮັດບໍ່ດີບໍ່ຕ້ອງໄປວ່າຊີ້ ຄັນໄປແລ້ວຊ່ອຍເພິ່ນສ້າງເຈດີແລ້ວໄປໂລດວ່າຊີ້ ໄປຟັງທຳນຳເພິ່ນ. ເຄີຍມີເລື່ອງລາວໃນພະສູດເລີຍເດ້ ເຄີຍມີເລື່ອງລາວໃນພະສູດ. ພະພຸດທະເຈົ້ານີ້ນະ ນຳເລື່ອງລາວມາເລົ່າສູ່ຟັງ. ມີພະອົງໜຶ່ງ ພະອົງນີ້ນີ້ ຈັກແມ່ນຂີ້ຖ່ອຍ ຄັນວ່າພາສາບ້ານເຮົານະ ເອີ້ນວ່າຂີ້ຖ່ອຍໄດ້ບໍ່? ໝູ່ມາຢູ່ນຳຢູ່ບໍ່ໄດ້ ໄລ່ໝູ່ໜີຕະຫຼອດໄປ. ແຕ່ວ່າເປັນເຈົ້າອາວາດຢູ່ເຈັດວັດນະ ບໍ່ທຳມະດາເດ້ ເປັນເຈົ້າອາວາດເຈັດວັດ. ໝູ່ມາກໍໄລ່ໝູ່ ຮ້າຍໝູ່ ດ່າໝູ່ຊີ້ນະ ໝູ່ກໍບໍ່ຢູ່. ຊາວບ້ານກໍອຸປະຖາກດີຢູ່ ອຸປະຖາກພະສົງເຂົາເຈົ້າ ແຕ່ໝູ່ບໍ່ຢູ່ນຳ. ປາກລາວນີ້ບໍ່ດີແຮງ ພະອົງນີ້ ຊາວບ້ານທົນບໍ່ໄຫວກໍໄລ່ລາວໜີຄືກັນ. ໄປຢູ່ວັດອື່ນອີກ ໄທບ້ານອື່ນກໍໄລ່ໜີອີກ ເຈັດວັດໄລ່ໜີໝົດເລີຍ. ຄິດບໍ່ອອກເລີຍ ໄປບໍ່ເປັນເລີຍ. ໂອ້ຍ ກັບໄປຫາພໍ່ຂອງເຮົາກ່ອນນະ ກັບໄປຫາພຸດທະເຈົ້າ. ກໍເລີຍກັບໄປຫາພຸດທະເຈົ້າ ໄປຟ້ອງພຸດທະເຈົ້າວ່າຊາວບ້ານໄລ່ເພິ່ນວ່າຊັ້ນ. ພຸດທະເຈົ້າກໍເລີຍບອກວ່າ ເຈົ້າມີຄຸນນະທຳຂອງສະມະນະຢູ່ບໍ່ ເຂົາຈັ່ງໄລ່ຫັ້ນນະ? ເຈົ້າມີຄຸນນະທຳຂອງສະມະນະຢູ່ບໍ່? ສະມະນະມີຄຸນນະທຳແບບໃດ? ພຸດທະເຈົ້າກໍເວົ້າ ຂັນຕິ ໂສລັດຈະ ອີ່ຫຍັງຕ່າງໆ ເອີ້ນວ່າ ເຂົາດ່າບໍ່ດ່າຕອບ ເຂົາທຳຮ້າຍບໍ່ທຳຮ້າຍຕອບ ຫຍັງເປັນຕົ້ນນີ້ນະ ເອີ້ນເປັນຄຸນນະທຳຂອງສະມະນະ. ເພິ່ນກໍເລົ່າເລື່ອງສູ່ຟັງວ່າເຄີຍມີມາແລ້ວເດີ ມີຕົ້ນໄຮໃຫຍ່ຕົ້ນໜຶ່ງຊື່ວ່າສຸປະຕິດຖະ ໝາກນີ້ບັກໃຫຍ່ວ່າຊັ້ນນະ ຕົ້ນກໍຕົ້ນບັກໃຫຍ່ ຕົ້ນມີອອກຫ້າກິ່ງ. ຊາວບ້ານຊາວເມືອງກໍແບ່ງກັນກິນ, ກະສັດກິນກິ່ງໜຶ່ງ, ຂ້າລາຊະບໍລິພານກິນກິ່ງໜຶ່ງ, ພວກທະຫານເສນາອາມາດກິນກິ່ງໜຶ່ງຊີ້ນະ, ແລ້ວກະພວກສັດມາກິນກິ່ງໜຶ່ງ, ບໍ່ໃຫ້ເອົາຂອງກັນ. ພະລາຊາອະນຸຍາດໃຫ້ກິນແບບນີ້. ປາກົດວ່າຢູ່ໃນຕົ້ນໄມ້ມີລຸກຂະເທວະດາຕົວໜຶ່ງສິງສະຖິດຢູ່ຫັ້ນ. ຊາວບ້ານຊາວເມືອງຜູ້ໃດຢາກກິນກໍໄປກິນໝາກໄຮໝາກນີ້ ໝາກໃຫຍ່ ແລະ ມີລົດຊາດຫວານແຊບ. ສັກກະເທວະລາດ ສະແດງວ່າພາຍຸແຮງມາພັດຕົ້ນໄຮໂຄ່ນ. ໄຫ້ແລ້ວ ທ້າວສັກກະກໍຖາມ ເປັນຫຍັງນໍເທວະດາເອີຍ? ໂອ້ຍ ລົມໃຫຍ່ມັນພັດຂ້ານ້ອຍ ພັດວິມານຂອງຂ້ານ້ອຍພັງທະລາຍເບິດແລ້ວ ວ່າຊັ້ນ. ຕອນເຈົ້າຕັ້ງໃຈຢູ່ໃນຖ້ຳຂອງລຸກຂະເທວະດາ ຕົ້ນໄມ້ເຈົ້ານີ້ໂຄ່ນບໍ່? ທ້າວສັກກະກໍຖາມເນາະ. ຕອນເຈົ້າຕັ້ງຢູ່ໃນຖ້ຳຂອງເທວະດາ ອັນເປັນລຸກຂະເທວະດາ ຕົ້ນໄມ້ເຈົ້າໂຄ່ນບໍ່? ລາວກໍເລີຍຖາມວ່າ ຖ້ຳຂອງລຸກຂະເທວະດາເປັນແນວໃດຂ້ານ້ອຍ? ທຳມະດາແລ້ວລຸກຂະເທວະດານີ້ນະ ຢູ່ສິງສະຖິດໃນຕົ້ນໄມ້ຕົ້ນໃດກໍຕາມ, ບຸກຄົນຕ້ອງການໝາກຈົ່ງເອົາໝາກ, ຕ້ອງການຜົນຈົ່ງເອົາຜົນເນາະ, ຕ້ອງການດອກການໃບ, ຕ້ອງການກິ່ງການງາກໍຕາມ, ຕ້ອງການແກ່ນໄມ້ກໍຕາມ, ຈົ່ງເອົາໄປ. ລຸກຂະເທວະດາຈະບໍ່ໂກດ, ບໍ່ເຄືອງ, ບໍ່ພະຍາບາດມາດຮ້າຍເຂົາ. ນີ້ເປັນທຳຂອງລຸກຂະເທວະດາ ເພິ່ນວ່າ. ໂອ້ຍ ສົງໄສວ່າຂ້ານ້ອຍນີ້ນະ ບໍ່ໄດ້ຕັ້ງຢູ່ໃນທຳແລ້ວຊັ້ນນະ ວ່າຊັ້ນ. ຂ້ານ້ອຍເຫຼືອໃຈໃຫ້ບຸລຸດຄົນນັ້ນທີ່ຕັດກິ່ງຂອງຕົ້ນໄມ້ໄປ, ຂ້ານ້ອຍກໍເລີຍບັນດານໃຫ້ຕົ້ນໄຮນີ້ບໍ່ມີຜົນ. ສົງໄສເປັນນຳຂ້ານ້ອຍບໍ່ຕັ້ງຢູ່ໃນລຸກຂະທຳຂ້ານ້ອຍ ວ່າຊັ້ນ. ຂໍພະອົງຈົ່ງໃຫ້ຕົ້ນໄມ້ຂອງຂ້ານ້ອຍນີ້ນະ ອັນເປັນວິມານຂອງຂ້ານ້ອຍ ຈົ່ງກັບເປັນປົກກະຕິເຖີດ. ຄັນເຈົ້າຕັ້ງຢູ່ໂດຍທຳ ຕົ້ນໄມ້ເຈົ້າຈະເປັນປົກກະຕິ. ທ້າວສັກກະເທວະລາດກໍບັນດານໃຫ້ລົມພັດໃຫ້ຕົ້ນໄມ້ຕັ້ງຂຶ້ນຄືເກົ່າ. ລຸກຂະເທວະດາກໍເລີຍຕັ້ງຢູ່ໃນທຳຕັ້ງແຕ່ນັ້ນເປັນຕົ້ນມາ. ພະພຸດທະເຈົ້າກໍເລີຍມາຍົກມາເວົ້າສູ່ຟັງ, ເຫັນບໍ່ນີ້ນະ? ນີ້ມັນໂກດຈັດ. ເຮົານັ້ນເປັນປຸຖຸຊົນນະ, ຄວາມໂກດເຄືອງ ຄວາມບໍ່ພໍໃຈມັນຍັງມີ. ເທວະດາເນາະ ອ້າວ ຄັນເຈົ້າອ່ອນເຈົ້ານ້ອມເຂົ້າໄປເນາະ, ເພາະພວກເຮົານີ້ບໍ່ໄດ້ມີຍານທິບປານນັ້ນແມ່ນບໍ່? ຄັນເຮົານີ້ເອົາໃຫ້ກຽດເຂົາ, ສະແດງຄວາມເຄົາລົບອ່ອນນ້ອມຕໍ່ເຂົາໄດ້ວ່າ ໂອ້ຍ ພວກຂ້ານ້ອຍນີ້ນະ ມີຂັນຫ້າຂັນແປດອີ່ຫຍັງກໍເວົ້າລະ, ເຖິງບໍ່ມີກໍຢ່າລະ, ກໍຂໍເຊີນໄປຢູ່ຕົ້ນໄມ້ອີກຕົ້ນໜຶ່ງເດີ, ພວກຂ້ານ້ອຍຊິໄປປູກໄວ້ໃຫ້ເດີ. ເພາະຢູ່ນີ້ມັນຂວາງທາງການສັນຈອນຂອງຄົນຈຳນວນຫຼວງຫຼາຍ, ເປັນອາຍາຂອງພະເຖົ້າ ພະລາຊາ, ເປັນອາຍາຂອງຜູ້ເປັນໃຫຍ່ໃຫ້ມາເຮັດ, ເຮົາກໍວ່າຊີ້ນະ. ຂໍເຊື້ອເຊີນໃຫ້ໄປຢູ່ບ່ອນອື່ນກ່ອນ. ເຫັນບໍ່ ຜູ້ເຖົ້າຜູ້ແກ່ເຂົາມັກມີໝໍໄປເຊີນອອກນີ້ອອກນັ້ນແມ່ນບໍ່? ບາງເທື່ອເຂົາກໍມີມານະຖືໂຕຄືກັນ, ກໍເທວະດາກໍໄດ້. ຄັນເຈົ້າມາເຮັດແບບນີ້ນີ້ ຂ້ອຍກໍບໍ່ເປັນຫຍັງ, ອັນນີ້ເຈົ້າບໍ່ບອກບໍ່ວ່າ ຢາກໂຄ່ນລະໂຄ່ນຂອງຂ້ອຍໂລດ, ຂ້ອຍກໍຂ້າຖິ້ມລະບໍ, ເຂົາກໍວ່າຈັ່ງຊີ້ກໍເນາະ. ຄັນຊັ້ນນີ້ແຫຼະນີ້ ໂອກາດໜ້າໄດ້ມີໂອກາດໄປກໍບໍ່ເສຍຫາຍດອກ, ຂ້ອຍເຮັດບຸນອີ່ຫຍັງມາ ຂ້ອຍກໍແບ່ງບຸນໃຫ້ເຈົ້າເດີ. ດຽວພວກຂ້ອຍຊິພາກັນນິມົນຄູບາອາຈານມາຮັບທານ ຖວາຍທານ ແລ້ວຊິອຸທິດບຸນໃຫ້ເຈົ້າດອກ, ແບ່ງບຸນໃຫ້ເຈົ້າ, ແລ້ວແຕ່ວ່າຊິປູກຕົ້ນໄມ້ໃຫ້ເຈົ້າຢູ່ຫັ້ນເດີ, ໃຫ້ເຈົ້າໄປຢູ່ຫັ້ນເດີ, ກໍວ່າຊີ້. ຜູ້ໃດກໍມັກຄວາມດີເນາະ. ມີບໍ່ລະຢູ່ເຮືອນພໍ່ແມ່ອອກຕົ້ນໄຮນີ້? ຄັນບໍ່ຢາກໄດ້ລະເອົາມາປູກຢູ່ວັດປ່ານາຄາມ. ໄດ້ປະ? ຂໍນອບນະມັດສະການພະອາຈານກ່ອນເນາະ. ເປີດແລ້ວຫວາ? ເປີດແລ້ວ. ໂລ ໂລ ຂ້ານ້ອຍຢາກຖາມ ຂ້ານ້ອຍຢາກຖາມກ່ຽວກັບອັນ ເມທະນາເສດຖີ ບໍ່ແມ່ນເນາະ ເມທະກະເສດຖີບໍ່ຂ້ານ້ອຍ? ເອົາ ເວົ້າບໍ່ຖືກກໍຢ່າຂ້ານ້ອຍເນາະ ມັນຈື່ບໍ່ໄດ້. ແລ້ວເພິ່ນນັ້ນວ່າ ມີເງິນໜ້ອຍດຽວກໍຕາມ ມີເຂົ້າເປືອກໜ້ອຍດຽວກໍຕາມ ຫຼືວ່າມີເຂົ້າສຸກໝໍ້ດຽວກໍຕາມ ແຕ່ວ່າເພິ່ນໃຫ້ທານແກ່ທາດກຳມະກອນຫັ້ນນະ ເທົ່າໃດກໍບໍ່ໝົດບໍ່ສ້ຽງ. ແລ້ວລະເພິ່ນໄຖນາຄັນດຽວເທົ່ານັ້ນນະ ແລ້ວໄຖໄປຄັນດຽວລະເປັນເຈັດຄອງໄປນະ. ຂ້ານ້ອຍຢາກຖາມວ່າ ບຸນແບບນີ້ມັນໄດ້ມາແບບໃດ? ເພິ່ນເຮັດແບບໃດ ມັນຈັ່ງໄດ້ອັນບຸນກຸສົນແບບນີ້ຂ້ານ້ອຍ? ສາທຸຂ້ານ້ອຍ. ໂອ້ ມັນບຸນແນວໃດເນາະ? ບໍ່ແມ່ນເພິ່ນເຮັດຜູ້ດຽວດອກ, ລູກໃພ້ເພິ່ນແດ່ ຄົນໃຊ້ເພິ່ນແດ່. ເພິ່ນກໍບໍ່ໄດ້ໄປໄຖນາດອກ ເສດຖີຂະໜາດນັ້ນນະ, ຄົນໃຊ້ເພິ່ນໄປໄຖນາ. ພັນລະຍາເພິ່ນບໍ ລູກໃພ້ເພິ່ນບໍເນາະ, ມີເຂົ້າໝໍ້ດຽວກໍຕັກບໍ່ໝົດຈັກເທື່ອ. ເພິ່ນຖາມວ່າເພິ່ນເຮັດບຸນແບບໃດມາ? ເຮົາບໍ່ສາມາດໄປລະບຸໄດ້ໂດຍຕົງວ່າເຮັດບຸນແບບໃດມາເນາະ. ເໝືອນກັບມື້ກີ້ນີ້ແຫຼະ ມັນເປັນຊາວບ້ານຊາວເມືອງໄປເຮັດບຸນອີ່ຫຍັງມາ ໝາກໄຮມັນກໍເລີຍອອກຢູ່ຕະຫຼອດເລີຍ. ແຮ່ງເດັດກໍແຮ່ງຂຶ້ນຄືເກົ່າ ແຮ່ງເດັດກໍແຮ່ງຂຶ້ນຄືເກົ່າ. ເຮົາກັບບຸນເຂົາຕ້ອງໄດ້ສະເຫວີຍແບບນັ້ນເນາະ. ແຕ່ຂໍໃຫ້ເຂົ້າໃຈວ່າເຂົາເຮັດບຸນແລ້ວ ເຂົາຕັ້ງຄວາມປາດຖະໜາມາໃຫ້ເປັນແບບນັ້ນ. ເມື່ອເຂົາຕັ້ງຄວາມປາດຖະໜາມາ ບຸນເຂົາກໍຈັດສັນໃຫ້ເປັນແບບນັ້ນເນາະ. ບຸນມັນກໍຈັດສັນໄປຕາມທີ່ແຮງປາດຖະໜາຂອງເຈົ້າ. ຄັນເຈົ້າປາດຖະໜາວ່າ ຂໍໃຫ້ຂ້າພະເຈົ້ານີ້ນະ ຢ່າໄດ້ຂາດ ຢ່າໄດ້ບົກຊັບສົມບັດເລີຍ ບໍ່ວ່າໃນການໃດໆ ເກີດມາຊາດໃດເຈົ້າກໍຈະເປັນແບບນັ້ນແຫຼະ ຄັນບຸນມັນໄດ້ໂອກາດສົ່ງຜົນຊີ້ນະເນາະ ຄວາມປາດຖະໜາ ແຕ່ກໍຕ້ອງເປັນປະເພດຂອງທານ ກ່ຽວກັບຊັບ ກ່ຽວກັບນີ້ກໍປະເພດຂອງທານນະ ເຮັດທານແລ້ວຕັ້ງຄວາມປາດຖະໜາມາ ມັນກໍເລີຍເປັນແບບນັ້ນ. ເມນດະກະເດີ ເມນດະກະເສດຖີ ເມນດະກະເສດຖີເດີ ເມນດະກະ ລວຍຫຼາຍອົງນີ້ ລວຍຫຼາຍ. ສະຫຼຸບຄືເຂົາຕັ້ງຄວາມປາດຖະໜາມາເນາະ ປະເພດທານ ເຂົາໃຫ້ທານກັບພະປັດເຈກພຸ້ນນະ ເຂົາເຈົ້າຫັ້ນນະ ໃຫ້ທານກັບຜູ້ມີສີນຫັ້ນນະ ມັນໄດ້ເປັນພະອະລະຫັນຊ້ຳຫັ້ນນະ ເວລາມັນໄດ້ໂອກາດສົ່ງຜົນ ມັນກໍສົ່ງຜົນມາແບບນີ້ແຫຼະ. ມີອັນອື່ນອີກບໍ່? ດົນໆໄດ້ມາຫາອາຈານນະ ມັນມີຄຳຖາມຫຼາຍຢ່າງ. ຂໍນະມັດສະການພະອາຈານອີກເທື່ອໜຶ່ງນະ. ລາວຢາກຖາມກ່ຽວກັບເລື່ອງການບະເນາະນະ ເພາະວ່າໄທເມີຍນີ້ສ່ວນຫຼາຍເຂົາມັກບະເດ້ນະ. ເຫັນແຕ່ລະບ່ອນຖືວ່າ ຍົກຕົວຢ່າງວ່າເປັນໄຂ້ ຫຼືວ່າເປັນຫຍັງກໍແລ້ວແຕ່ລະໄປ ອັນໃດທີ່ມັນເປັນມານະຂັດໃຈ ແລະ ສ່ວນຫຼາຍເຂົາເຈົ້າຈະມັກບະ ໄປບະຢູ່ວັດຫັ້ນນະ. ລາງເທື່ອກໍບະສ້າງກອງ ບະສ້າງພະພຸດທະເຈົ້າ ຫຍັງຈັ່ງຊີ້ນະ. ບັດນີ້ບັດຖວາຍ ບັດນີ້ບັດຫາຍດີແລ້ວ ມາຖວາຍ ມາເຮັດນະ. ບາງເທື່ອກໍມີເງິນໜ້ອຍໜຶ່ງ ໄປບູຊາ ບູຊາກອງ ໄປບູຊາພະ ບູຊາເອົາພະ ບູຊາໜັງສືນະ. ແລ້ວຜົນບຸນ ຜົນກຸສົນອັນນີ້ ມັນຈະເປັນແບບໃດນະ? ເຮັດບຸນແກ້ບະ ແນວນີ້ເຄີຍບໍ່ ແນວນີ້? ເຮັດບຸນແກ້ບະ ໄດ້ບຸນບໍ່? ເຮົາກໍຕ້ອງເບິ່ງວ່າບຸນມັນຄືອີ່ຫຍັງ. ຄັນເວົ້າເລື່ອງບຸນເນາະ ບຸນມັນຄືອີ່ຫຍັງກັນແທ້? ຄືເຈດຕະນາ. ຄັນເຈດຕະນາຕອນເຂົາຖວາຍ ເຂົາເຈດຕະນາດີຢູ່ ອັນນັ້ນກໍເປັນບຸນ ເປັນບຸນໄປຢູ່ເນາະ. ແຕ່ວ່າຖາມວ່າເປັນໄປໄດ້ບໍ່? ໄປແກ້ບະແກ້ບົນ ຫຼືວ່າໄປບະໄປບົນແລ້ວມັນເຊົາມັນສ່ວງຫັ້ນນະ ເປັນໄປໄດ້ແທ້ບໍ່ຊີ້ນະ? ເລື່ອງເຄີຍມີເດ້ ໃນສະໄໝພຸດທະການ ພະສາລີບຸດລາວເຈັບທ້ອງ ເຈັບທ້ອງເອົາແທ້ເອົາວ່າ ພະສາລີບຸດນີ້ນະ. ພະໂມກຄັນລານະກໍເລີຍຖາມ ອາວຸໂສ ເຈົ້າກໍເຄີຍເຈັບແບບນີ້ຢູ່ຫວາ? ເຄີຍຂະນ້ອຍ. ເຈົ້າບໍລິໂພກອີ່ຫຍັງຈັ່ງຄ່ອຍຫາຍ? ໂອ້ຍ ບໍລິໂພກເຂົ້າມະທຸປາຍາດ ວ່າຊັ້ນ ໃສ່ນ້ຳນ້ອຍໆ ມັນກໍເລີຍຫາຍ. ສະໄໝກ່ອນຕອນບໍ່ທັນບວດຫັ້ນນະ ເປັນລູກເສດຖີເດ້ເນາະ. ເທວະດາພັດໄດ້ຍິນບາດນີ້ ເທວະດາກໍເລີຍໄປສິງຄົນຢູ່ບ້ານພຸ້ນແຫຼະ ໄປສິງໂຍມອຸປະຖາກເພິ່ນຫັ້ນນະ ໄປສິງລູກຊາຍນ້ອຍລາວ ຕາເຫຼືອກຕາລານດີ້ນຢູ່ບາດນີ້ ຕາເຫຼືອກຕາລານຢູ່ນະ. ແມ່ລາວກໍເລີຍເອີ້ນໃສ່ ໂອ້ຍ ເປັນຫຍັງຄືວ່າເປັນແບບນີ້ ລູກຂ້ອຍຄືເປັນແບບນີ້ ວ່າຊັ້ນ. ເທວະດາກໍເວົ້າຂຶ້ນມາ ທ່ານພະຄຸນເຈົ້າສາລີບຸດເພິ່ນເຈັບທ້ອງ ວ່າຊັ້ນ ເຈົ້າຈົ່ງເອົາເຂົ້າມະທຸປາຍາດໄປຖວາຍເພິ່ນແມ້ ຂ້ອຍຈັ່ງຊິເຊົາ ເພິ່ນວ່າຊີ້ໃດ ຂ້ອຍຈັ່ງຊິບໍ່ສິງລູກເຈົ້າ. ດຽວນັ້ນລາວກໍເວົ້າແລ້ວນະ ໂອ້ຍ ເຖິງເຈົ້າບໍ່ມາສິງ ຂ້ອຍກໍຖວາຍຢູ່ແລ້ວ ຂ້ອຍເຫຼື້ອມໃສສັດທາເພິ່ນຢູ່ແລ້ວ ວ່າຊັ້ນ. ເວົ້າແລ້ວກໍອອກໄປ. ພໍອອກໄປແລ້ວກໍຫາຍແລ້ວ ບາດນີ້ລູກເພິ່ນທີ່ຊັກຢູ່ຫັ້ນນະ ດີ້ນຢູ່ຫັ້ນນະ. ພະໂມກຄັນລານະກໍໄປບິນທະບາດ ເຂົາກໍເອົາໃສ່ແຫຼະເນາະ ເຂົາຮູ້ເດ້ເນາະ. ເພິ່ນກໍເອົາກັບມາຖວາຍພະສາລີບຸດ. ພະສາລີບຸດກໍເລີຍຖາມວ່າ ໄດ້ມາຈັ່ງໃດນີ້ນະ ໄດ້ມາຊອບທຳບໍ່ຊີ້ນະ? ກໍເລີຍພິຈາລະນາເຫັນວ່າ ໂອ້ ມັນບໍ່ຊອບທຳ. ເພິ່ນກໍເລີຍເວົ້າຄຳເວົ້າ ອາດຕະມາມັກຄຳເວົ້າເພິ່ນຂະໜາດເລີຍ. ເພິ່ນບອກວ່າ ເຖິງແມ່ນວ່າຈະເອົາມີດທີ່ເຂົາລັບຄົມໆ ສຳລັບແທງຄໍງົວນີ້ນະ ມາຊວກໄສ້ເພິ່ນອອກມາກອງໄວ້ຂ້າງນອກ, ເພິ່ນກໍຈະບໍ່ຍອມບໍລິໂພກອາຫານທີ່ເກີດຂຶ້ນໂດຍການຂັບກ່ອມ ເພິ່ນວ່າ. ທຳມະດານີ້ເພິ່ນບໍ່ໄດ້ເປັນອາບັດຫຍັງດອກ, ເທວະດາພຸ້ນເປັນຄົນໄປຂັບກ່ອມຫັ້ນນະ, ແຕ່ເພິ່ນບໍ່ມັກແບບນີ້. ຢາກໃຫ້ຄົນເຂົາມີສັດທາຖວາຍເອງຂອງເຂົາ ເຂົ້າປາອາຫານນີ້ນະ. ບໍ່ຄືເຮົາຊຸມື້ເດ້ເນາະ. ໄປ ປຂໍນຳອອນລົງອອນລາຍ ບໍ່ທຳມະດາ ພວກເຮົາກໍໄດ້ ຜ້າປ່າສາມັກຄີເອີຍ ຜ້າປ່າອອນລົງອອນລາຍແມ່ນບໍ່? ກະຖິນອອນລາຍ ຕັກບາດອອນລາຍ ວັນເກີດອາຈານເດີ ມີ QR ໂຄດລົງໄປພ້ອມ. ໂອ້ຍ ສັບປະປິຮ້ອຍອັນພັນແນວເນາະ ແມ່ນບໍ່? ສັບປະປິເລີຍ. ບໍ່ຈຳເປັນຕ້ອງເວົ້າເຖິງວ່າ ແມ່ອອກເອີຍ ເອົາອັນນັ້ນມາຖວາຍເດີ ເອົາອັນນີ້ມາຖວາຍເດີ ບໍ່ຈຳເປັນຕ້ອງເວົ້າສ່ຳຫັ້ນແລ້ວຫັ້ນນະ ຄູບາອາຈານຊຸມື້ນີ້. ແຕ່ສະໄໝກ່ອນ ພະສາລີບຸດບອກວ່າ ອັນໃດທີ່ໄປຂໍອອກປາກຂໍເຂົາມາ ໄປເກ້ຍກ່ອມໃຫ້ໄດ້ມານີ້ ຂ້ອຍຍອມໃຫ້ຄົນເອົາມີດມາຄວກໄສ້ຂ້ອຍນີ້ອອກມາກອງໄວ້ນອກດີກວ່າ ຂ້ອຍຈະບໍ່ຍອມບໍລິໂພກຂອງແບບນີ້. ອັນນີ້ກໍເຮົາຟັງແລ້ວເຮົາມີກຳລັງໃຈໃນການປະພຶດສິນປະຕິບັດທຳຂຶ້ນເດ້ເນາະ. ເບິ່ງແມ້ ເພິ່ນເປັນແບບຢ່າງໃຫ້ເຮົາ ເພິ່ນບໍ່ເຫັນແກ່ການຢູ່ການກິນນະ ເພິ່ນນີ້ນະ ເພິ່ນເຫັນແກ່ຄຸນນະທຳພຸ້ນນະ ເຫັນແກ່ທຳມະຄຳສອນພຸ້ນ. ທີ່ອາດຕະມາເວົ້າເລື່ອງນີ້ສູ່ຟັງ ກໍເພື່ອຈະຢາກສື່ໃຫ້ຮູ້ວ່າ ການທີ່ເທວະດາໄປເຮັດໃຫ້ຄົນລົ້ມຄົນປ່ວຍນີ້ເປັນໄປໄດ້ບໍ່? ເປັນໄປໄດ້. ເພື່ອຢາກໃຫ້ຄົນນັ້ນນຳສິ່ງທີ່ເຂົາຕ້ອງການໄປໃຫ້ເຂົາ ຫຼືໄປເຄົາລົບອ່ອນນ້ອມຕໍ່ເຂົາຫັ້ນນະ ມັນເປັນໄປໄດ້ໃດ໋. ຄັນໂລກປະເພດນີ້ນີ້ ມັນກະເໝືອນກັບໄປບະແລ້ວມັນຫາຍ ກະຄ້າຍໆແບບນີ້ແຫຼະ. ບາງຢ່າງກະຖືກຊ່ວງມັນຊິຫາຍ ໄປບະດັນຫາຍແທ້ ກະເລີຍເຂົ້າໃຈວ່າການບະການບົນມີຜົນແນວນີ້. ແບບນີ້ກະມີ. ສະນັ້ນກະໃຫ້ເຮົາເຂົ້າໃຈນຳກັນແບບນີ້ ເລື່ອງການບະການບົນ. ແຕ່ຖາມວ່າບະບົນແລ້ວນີ້ ໄປບູຊາເອົາກອງເອົາຫຍັງມາໄປເຮັດບຸນນີ້ໄດ້ບຸນບໍ່? ເຈດຕະນາເປັນບຸນເດ້. ຄັນເຈດຕະນາດີຢູ່ກະເປັນບຸນຢູ່ ຕ່າງແຕ່ວ່າຂອງທີ່ເຮົາເອົາໄປຫັ້ນນະ ບາງເທື່ອກອງກະເພິ່ນຊື້ກັນປົກກະຕິກະ 2-3 ລ້ານພຸ້ນແຫຼະ ຕົວເອງໄປບູຊາ 50,000 ກີບເວີຍ ມັນຂີ້ຮ້າຍໂພດດອກເນາະ ເອົາໄປເຮັດບຸນຕໍ່ຫັ້ນນະ. ເພິ່ນຈະໄດ້ໄປແບບໃດກໍຕາມແຕ່ ແຕ່ວ່າເຈດຕະນາທີ່ເພິ່ນເຮັດຫັ້ນນະ ຄັນເພິ່ນໃສ່ໃຈນ້ອມຫາພະເຈົ້າພະສົງແທ້ໆ ກໍໄດ້ບຸນ. ຄັນເຮັດຊ້ຳຊາວ່າແກ້ບະຊື່ໆ ມັນກໍໄດ້ບຸນໜ້ອຍຫັ້ນແຫຼະ ໄດ້ຢູ່ ແຕ່ມັນໄດ້ໜ້ອຍຫັ້ນນະ ເພາະເຂົາບໍ່ນ້ອມຫາສົງອີ່ຫຍັງໄດ້ແທ້ຫັ້ນນະເນາະ. ແຕ່ວ່າຂອງນັ້ນນັ້ນຕິລະ ມັນກໍດັນເປັນຂອງສົງຄືເກົ່າ. ຍາຄູນີ້ກໍບໍ່ຄັກຫັ້ນແຫຼະ ຍາຄູເອົາຂອງສົງໄປແລກເງິນນຳ 50,000 ນຳແສນອີ່ຫຍັງຈັ່ງຊີ້ນະ. ຄັນໄວຍາວັດຈະກອນ ໄວຍາວັດຈະກອນເຂົາເຮັດເອງ ສົມມຸດເນາະ ມີເຂົ້າຂອງທີ່ເປັນຂອງສົງ ໄວຍາວັດຈະກອນເຂົາເອົາໄປພາຕິກຳມາເອງ. ຄຳວ່າພາຕິກຳຄືເຮັດໃຫ້ຈະເລີນ ໄປແລກສິ່ງທີ່ມັນມີປະໂຫຍດແກ່ພະສົງຫັ້ນມາຊີ້ນະ. ສົມມຸດອັນນີ້ມັນຫຼາຍແລ້ວບໍ່ມີປະໂຫຍດແກ່ພະສົງ ແລ້ວເອົາສິ່ງເຫຼົ່ານີ້ໄປແລກຂອງທີ່ມັນມີປະໂຫຍດແກ່ພະສົງມາ ນີ້ເອີ້ນວ່າພາຕິກຳ. ພະເຮັດບໍ່ໄດ້ ຄັນຊິແລກກັບຍາດໂຍມຫັ້ນນະ ຕ້ອງໂຍມເຮັດກັບໂຍມ. ໄວຍາວັດຈະກອນເຮົາກໍເລີຍຕ້ອງເຂົ້າໃຈເລື່ອງນີ້ ແລ້ວກໍໄປເຮັດເອງ. ໂອ້ ສົມມຸດວ່າ ໂອ້ຍ ເຂົ້າອາຈານບິນຕະ ໄປຕັກບາດມາ ມັນຫຼາຍເດ້ຂ້ານ້ອຍອາຈານ ມັນກິນບໍ່ທັນໄດ໋ນີ້ ຕົວມອດກໍຂຶ້ນເດ້ອາຈານ ມັນຊິເສຍຄຸນເດ້. ກ່ອນທີ່ມັນຈະເສຍຄຸນນີ້ ເອົາໄປແລກຢ່າງອື່ນມາໄດ້ບໍ່? ແລກແປ້ງນົວບໍ່? ແລກປາແດກບໍ່? ແລກອັນໝາກຟັກໝາກແຕງມາໄດ້ບໍ່? ໄດ້ ຍາດໂຍມເປັນຄົນເຮັດ ແຕ່ວ່າພະເຮັດບໍ່ໄດ້. ເອີ້ນວິທີການນີ້ວ່າພາຕິກຳ. ກຳຄືການກະທຳໃຫ້ມັນຈະເລີນຂຶ້ນ ໃຫ້ເກີດປະໂຫຍດແກ່ພະເຈົ້າພະສົງ. ບາງເທື່ອກໍເຂົາເອົາທຽນພັນສາມາເນາະ ທຽນພັນສາກໍຫຼາຍໆ ແຕ່ຄ່າໄຟຟ້າມັນນັ້ນບໍ່ມີດຽວນີ້ຫັ້ນນະ. ອ້າວ ແມ່ອອກໄວຍາວັດຈະກອນສະຫຼາດ ອາຈານ ພວກຂ້ານ້ອຍຈະເອົາສິ່ງເຫຼົ່ານີ້ໄປພາຕິກຳໄດ້ບໍ່? ຫຼືວ່າພະສົງເພິ່ນເຫັນດີວ່າ ແມ່ອອກ ຄັນເຮົາເອົາທຽນນີ້ໄປພາຕິກຳມານີ້ ມັນກໍຍັງມີປະໂຫຍດອື່ນເດ້ນີ້ ອາດຈະມີປາແດກແປ້ງນົວມາບໍ ຫຼືວ່າອາດຈະໄດ້ຢ່າງອື່ນທີ່ມັນເໝາະສົມ ຄັນມັນໃຊ້ປະໂຫຍດຫັ້ນນະ. ບາງເທື່ອບໍ່ໄດ້ໃຊ້ໝົດປີຫັ້ນນະ ທຽນຫັ້ນນະ ເພາະມີໄຟຟ້າຢູ່ຫັ້ນເນາະ. ແລ້ວຄູບາອາຈານບາງອົງເພິ່ນເດີນຈົງກົມ ເພິ່ນກໍໃຊ້ຢູ່ເນາະ ຫຼືເວລາໄຟດັບກໍໃຊ້ຢູ່ ແຕ່ວ່າຫຼາຍນະ ບາງເທື່ອເນາະ ຢູ່ວັດ ໂດຍສະເພາະວັດໃນເມືອງຫັ້ນນະ ວັດເຮົາແທ້ກໍບໍ່ປານໃດດອກ ແຕ່ວັດໃນເມືອງ ຫຼືວ່າຜ້າອາບນ້ຳຝົນຊີ້ນະ ຫຼາຍຂະໜາດ ອັນຊ່ວງອັນທີ່ເຂົ້າພັນສາກໍໄດ້ ແຕ່ວ່າພະບໍ່ຄ່ອຍໄດ້ໃຊ້ຊີ້ນະ. ສົມມຸດວ່າຍາດໂຍມກໍໄປພາຕິກຳໄດ້ບໍ່? ນີ້ກໍບໍ່ມີບັນຫາອີ່ຫຍັງ ແຕ່ວ່າຍາດໂຍມເຮັດ ບໍ່ໃຫ້ພະສົງເຂົາເຈົ້າເຮັດ. ແຕ່ວ່າຢ່າໃຫ້ເປັນແບບນີ້ວ່າ ເອົາຂອງໜ້ອຍມາແລກເອົາຂອງຫຼາຍຂອງສົງຫັ້ນນະ ບໍ່ເໝາະຈັ່ງຊັ້ນນະ. ຕ້ອງມີລາຄາສະເໝີກັນ ຫຼືຍິ່ງກວ່າກັນ ຈັ່ງຊີ້ເນາະ. ຫຼືວ່າເອົາໄວ້ມັນກໍບໍ່ມີປະໂຫຍດຫຍັງດອກ ເອົ້າ ມັນຖືກກວ່ານຳໜ້ອຍນີ້ກໍບໍ່ເປັນຫຍັງດອກ ກໍສາມາດແລກໄດ້ຢູ່ຊີ້ນະ ມັນຈະເກີດປະໂຫຍດຫັ້ນນະ. ສົມມຸດວ່າປາແດກ ນ້ຳປາກໍຊິໝົດອາຍຸແລ້ວ ອີກເດືອນໜ້ານີ້ ຄັນບໍ່ກິນກໍໄດ້ ບາດຄູບາອາຈານມີຫຼາຍແລ້ວບໍ່ໄດ້ກິນດອກ ກໍຊິຈົ່ງໄວ້ຢູ່ ມັນບໍ່ມີປະໂຫຍດເນາະ ເຫັນບໍ່? ເອົາ ກໍໄປພາຕິກຳມາ ບາງເທື່ອເອົາໄປແລກເຂົ້າສານບໍ ເອົາໄປແລກແປ້ງນົວມາກໍໄດ້ ໂຍມກໍສາມາດເຮັດໄດ້ ບໍ່ໄດ້ຜິດອີ່ຫຍັງໃດ ບໍ່ໄດ້ຜິດອີ່ຫຍັງ. ແຕ່ຄັນພະເຮັດນີ້ບໍ່ໄດ້ເຮັດ ພະນີ້ແລກປ່ຽນກັບຍາດໂຍມບໍ່ໄດ້ ເປັນອາບັດນິດສັກຄີເດ້ ຕ້ອງສະຫຼະຖິ້ມພ້ອມ. ສົມມຸດວ່າອາຈານແກ່ນນີ້ນະ ໄປໄດ້ໂຄກມາ ແຕ່ຢາກສັນສະປອນເຊີ ອາຈານໂນພັດສະຫຼະສະປອນເຊີໃຫ້ແມ່ອອກສີຊີ້ນະ ແມ່ອອກສີ ເອົາອັນນັ້ນມາ ເອົາອັນນີ້ໄປ ເປັນອາບັດນິດສັກຄີ ອາຈານແກ່ນນະ ແລກກັບໂຍມ ແມ່ຄົງແມ່ຂາວບໍ່ໄດ້ ພໍ່ແມ່ຕົວເອງກໍແລກບໍ່ໄດ້ ພະນີ້ນະ ແລກກັບຄາລະວາດບໍ່ໄດ້ເດ້. ຕ້ອງໄດ້ໃສ່ໃຈເດີໂຕນີ້ເດີ ພໍເຂົ້າໃຈເນາະ. ແຕ່ສະຫຼະໃຫ້ໄດ້ບໍ່ລະ? ສະຫຼະໃຫ້ໄວຍາວັດຈະກອນ ໄດ້ ຄັນສະຫຼະໃຫ້ໄວຍາວັດຈະກອນ ແຕ່ແລກນີ້ບໍ່ໄດ້ ກໍແລກກັບພໍ່ກັບແມ່ກໍບໍ່ໄດ້. ຄັນວ່າຜົນອານິສົງ ຄືອາດຕະມາເວົ້ານັ້ນແຫຼະ ຂ້າສັດມາເຮັດບຸນເປັນຕາໄດ້ບຸນບໍ່ລະ ພໍ່ອາຈານວ່າ? ຮະ? ຂ້າສັດມາເຮັດບຸນເປັນຕາໄດ້ບຸນບໍ່? ອ້າວ ຕອນຂ້າສັດມັນກໍເປັນບາບ ຕອນໃສ່ໃຈໃຫ້ທານມັນກໍເປັນບຸນ ຄົນລະຕອນກັນຊີ້ນະ. ຄັນຊັ້ນຂອງທານມັນຈະມາວິທີການໃດກໍຕາມ ແຕ່ຕອນໃຫ້ທານກໍຄືເປັນບຸນ. ມີແມ່ອອກຜູ້ໜຶ່ງເພິ່ນຕິດຕໍ່ມາຫາອາຈານ ອາຈານ ເຂົາວ່າເງິນຖືກເລກມັນເປັນເງິນຮ້ອນ ເອົາໄປເຮັດບຸນກໍບໍ່ໄດ້ບຸນແມ່ນບໍ່ອາຈານ? ເພິ່ນວ່າ. ອາດຕະມາກໍເລີຍຕອບວ່າ ໂຍມເອີຍ ເຈຕະນາໃນການສະຫຼະໃຫ້ມັນເປັນບຸນ. ບໍ່ມີຜູ້ໃດປະຕິເສດໄດ້ວ່າເຈຕະນາການສະຫຼະເປັນບຸນ. ເມື່ອເຈຕະນາໃນການສະຫຼະເປັນບຸນຫັ້ນນະ ມັນກໍຄືບຸນ. ເຈົ້າໄປຫາມາຈັ່ງໃດກໍຕາມເງິນຫັ້ນນະ ມັນກໍເລື່ອງຂອງເຈົ້າຫາ. ຄັນເຈົ້າຫາໂດຍວິທີການທີ່ເປັນບາບ ມັນກໍບາບໄປແລ້ວ ແມ່ນບໍ່? ຄືກັນ ເຈົ້າໄປຂ້າງົວມາເຮັດລາບຖວາຍຍາຄູ ຕອນເຈົ້າຂ້າມັນເປັນບາບ ເປັນປານາຕິບາດ. ຕອນເຈົ້າຖວາຍທານມັນກໍຄືເປັນທານ. ຕ່າງແຕ່ວ່າທານທີ່ໄດ້ມາດ້ວຍຄວາມບໍ່ບໍລິສຸດນະ ອານິສົງມັນນ້ອຍລົງ ເພາະມັນບໍ່ບໍລິສຸດ ແລະ ເຮັດບາບແລກບຸນຂາດທຶນເລື້ອຍໄປ. ເພິ່ນໄດ້ຍິນບໍ່? ເຄີຍໄດ້ຍິນບໍ່ແບບນີ້? ການຂ້າເຈົ້າຕ້ອງຕົກນະລົກອະ ຄຸ້ມບໍ່ລະ? ໃຫ້ທານມັນໄປເປັນເຫດໃຫ້ມີໂພຄະສົມບັດ ແຕ່ເຈົ້າຕ້ອງຕົກນະລົກເພາະການຂ້າ ມັນກໍບໍ່ຄຸ້ມແມ່ນບໍ່? ກັບອີກຄົນໜຶ່ງເຂົາໄດ້ມາດ້ວຍຄວາມບໍລິສຸດ ເຂົາກໍໄດ້ບຸນໂດຍສ່ວນດຽວ ມັນບໍ່ປະປົນດ້ວຍບາບນະ ເນາະ. ເຂົາກໍເລີຍມັກເວົ້າຫຍອກກັນ ປານາຫ້າມບໍ່ໃຫ້ຂ້າສັດ ຂ້າແລ້ວແກງມາວັດລະບໍ່ເປັນຫຍັງ ເຂົາວ່າ. ຄວາມຈິງແລ້ວບໍ່ແມ່ນບໍ່ເປັນຫຍັງດອກ ມັນເປັນຄືເກົ່າ ແຕ່ມັນໄດ້ບຸນເພີ່ມ. ມັນເປັນສ່ວນທີ່ເປັນບຸນ ອັນຕອນເອົາມາຖວາຍຫັ້ນນະ. ໃຫ້ເຂົ້າໃຈແບບນີ້ເດີ ໃຫ້ເຂົ້າໃຈແບບນີ້. ກໍລະນີດຽວກັນເນາະ ໄປບູຊາເອົາກອງມານີ້ ມັນກໍບໍ່ຄັກຫັ້ນແຫຼະ ແຕ່ເຈດຕະນາໃນການສະຫຼະມີຢູ່ ມັນກໍເປັນບຸນ. ຕ່າງແຕ່ວ່າບຸນມັນບໍ່ໄດ້ອານິສົງເທົ່າກັບສິ່ງທີ່ເຮົາໄດ້ມາດ້ວຍບໍລິສຸດແທ້ໆນະ ແລະກໍນ້ອມໃຈຫາພະສົງໄດ້ແທ້ໆ. ຄັນເຈົ້າໄປນ້ອມໃຈວ່າແກ້ບາບຊື່ໆ ມັນກໍໄດ້ແຕ່ອານິສົງສ່ຳແກ້ບາບນັ້ນແຫຼະ. ນ້ອມໃຈຫາສົງບໍ່ໄດ້ເດ້ເນາະ. ເອົາ ຖາມອີກຂໍ້ໜຶ່ງກ່ອນໜ້ອຍ ຖາມກັນ ໝູ່ກໍນ້ອຍສົນທະນາກັນນະ ໃຜກັບໃຜບໍ່ຮູ້ນະ ກ່ຽວກັບເລື່ອງອັນເຈົ້າໂຍມນະ ຂ້ານ້ອຍ ວ່າເຈົ້າໂຍມນີ້ເພິ່ນສ້າງບຸນມາແນວໃດ ເພິ່ນຈັ່ງໄດ້ໄປບໍລິຫານຢູ່ໃນນະລົກ ສົມມຸດນະ ແລ້ວອັນສອງມາແລ້ວ ເພິ່ນຈັບອັນນັ້ນສັດລົງນະລົກນະ ເພິ່ນບາບບໍ່? ຜູ້ເພິ່ນຕັ້ງໃຈເອົາຄົນເອົາສັດມາຖິ້ມລົງນະລົກນະ ແຕ່ມັນບາບບໍ່? ສາທຸ ຍັງຖາມອັນນີ້ກັນໜ້ອຍ ສາທຸ. ເຈົ້າໂຍມພິບານ ຫຼືວ່າພະຍາໂຍມ? ເຈົ້າໂຍມ ເຈົ້າໂຍມເພິ່ນບໍ່? ພະຍາໂຍມພິບານ. ຖາມທຳໄມ? ບໍ່ເຄີຍສອບຖາມລາວຈັກເທື່ອ ລາວເຮັດບຸນໄປໃດ. ບໍ່ໄດ້ສອບຖາມເຈົ້າໂຍມພິບານຈັກເທື່ອ ເຈົ້າເຮັດບຸນໄປໃດ ເຈົ້າຈັ່ງມາເກີດແບບນີ້ ກໍບໍ່ທັນໄດ້ສອບຖາມ. ແຕ່ກໍໄດ້ແຕ່ສັນນິຖານນັ້ນແຫຼະວ່າ ລາວກໍມີທັງບຸນ ມີທັງບາບນັ້ນແຫຼະ. ຢ່າງເຊັ່ນວ່າພວກທີ່ເຄີຍເປັນນັກລ່າສັດ ຊາວປະມົງບໍ ຈັ່ງຊີ້ເນາະ. ແຕ່ວ່າກ່ອນຕາຍແລ້ວບຸນໄດ້ໂອກາດສົ່ງຜົນຢູ່ ກໍເລີຍໄປເກີດເປັນເທວະດາຈຳພວກໜຶ່ງ ຈຳພວກຕົກທຸກ ເທວະດາຕົກທຸກ ແລ້ວກໍໄດ້ເຮັດແບບນັ້ນ. ຖາມວ່າບໍ່ເປັນບາບເລີຍບໍ? ເອົາ ຄືຕຳຫຼວດນີ້ນະ ລາວເຮັດໜ້າທີ່ຈັບໂຈນ ແຕ່ບາງເທື່ອລາວກໍຕົບກົກຫູນັກໂທດ ບາບບໍ່? ເອົ້າ ມັນກໍບາບຫັ້ນແຫຼະ ຕອນຕົບກົກຫູເຂົາ ຂ້ອຍເຮັດຕາມກົດໝາຍນະ. ຕາມກົດໝາຍກໍຢ່າ ແຕ່ວ່າໃຈເຈົ້າບໍ່ດີແລ້ວບາບແຫຼະ. ຄືກັນເລີຍ ອັນຕອນລາວໄປແທງເຂົາເຈົ້າຫັ້ນນະ ກໍຊິບໍ່ມີຕິບໍ ແທງດ້ວຍຄວາມກະລຸນາເມດຕານີ້ ບໍ່ມີຕິເນາະ. ກໍຊິແທງດ້ວຍຄວາມໂກດຫັ້ນແມ່ນບໍ່? ແມ່ນຢູ່ ເຈົ້າເຮັດຕາມໜ້າທີ່ ແຕ່ເຈົ້າກໍໃຊ້ຄວາມໂກດບັນດານອອກໄປ. ເປັນບາບບໍ່ລະ ຄວາມໂກດນີ້? ອ້າວ ກໍເປັນບາບຫັ້ນແຫຼະເນາະ. ໂອ້ຍ ເຮັດຈັ່ງໃດດີບາດນີ້ ໄປເກີດເປັນພະເຈົ້າຍົມພິບານນີ້ ຢ່າປາດຖະໜາເດີ. ກໍຄືນີ້ແຫຼະ ຄົນທີ່ເຂົາເກີດມາເປັນມະນຸດນີ້ແຫຼະ ແຕ່ເຂົາດັນໄປຢູ່ໃນບ່ອນທີ່ບໍ່ຄວນ ຢ່າງເຊັ່ນວ່າໄປຢູ່ໃນຊຸມຊົນຂອງຊາວປະມົງ ເຂົາກໍເລີຍໄດ້ຂ້າສັດຢູ່ຕະຫຼອດຊີວິດນັ້ນເລີຍ. ຖາມວ່າເຂົາດີບໍ່ລະ ເຂົາໄປຂ້ານະ? ມັນກໍບໍ່ດີເນາະ ແຕ່ວ່າກຳມັນຈັດສັນໃຫ້ເຂົາຕ້ອງໄປຢູ່ກັບຄົນແບບນັ້ນ. ເມື່ອເຂົາເສບກັບຄົນແບບນັ້ນຢູ່ເລື້ອຍໆ ເຂົາອັດທະຍາໄສກໍນ້ອມໄປແບບນັ້ນ. ຢ່າງເຊັ່ນນະ ເຂົາເອີ້ນຫຍັງ ຄືອັນພວກເຢັນເຫຼົ້າຢູ່ໃນຜັບຫັ້ນນະ ບາເທັນເດີອີ່ຫຍັງ ວ່າ ບາເທັນເດີແມ່ນຜູ້ປຸງ ເນາະ ຜູ້ປຸງຜູ້ເຢັນເຫຼົ້າໃຫ້ເຂົານະ. ຖາມວ່າເຂົາໄດ້ບຸນບໍ່ລະ ອັນເຢັນເຫຼົ້າໃຫ້ໝູ່ກິນນີ້? ມັນກໍບໍ່ໄດ້ແຫຼະເນາະ ແມ່ນບໍ່? ຢາກເຮັດໃຫ້ໝູ່ເມົາອະເນາະ ຢາກໃຫ້ໝູ່ຕິດໃນລົດຊາດອະ ຢາກເຮັດໃຫ້ເຂົາມີຄວາມໂລບ ມີຄວາມມົວເມົາເກີດຂຶ້ນ ມັນກໍບໍ່ໄດ້ ມັນກໍບໍ່ໄດ້ບຸນ. ເອົາ ອາຈານໃຫ້ໝູ່ກິນແຊບໆ ກໍບໍ່ໄດ້ບຸນ. ໂອ້ຍ ຢ່າໄປເວົ້າເທື່ອ ຢາກໃຫ້ເຂົາເມົາ ມັນຊິເປັນບຸນຈັ່ງໃດເນາະ ແມ່ນບໍ່? ແຕ່ວ່າເຂົາກໍຕ້ອງຢູ່ແບບນັ້ນນະ ແຕ່ວ່າມັນເປັນບາບ. ຄືນັກມວຍຄືກັນ ຜູ້ໃດວ່າກຳປັ້ນໄປຊົກໜ້າໝູ່ແລ້ວເປັນກຸສົນ ມີຈັກເທື່ອບໍ່? ບໍ່ມີ. ແຕ່ເປັນຫຍັງເຂົາຄືໄປເປັນນັກມວຍ ຖືກທຸບຖືກຕີຢູ່? ບາງຄົນຫົວແຕກ ບາງຄົນຄິ້ວແຕກ ບາງຄົນແຂ້ວອອກ ບາງຄົນເຕະຈົນກະດູກຂ້າງຫັກ ແຂນຫັກກໍມີ. ເປັນຫຍັງເຖິງເປັນຈັ່ງຊັ້ນ? ເອົ້າ ເຈົ້າກໍເຄີຍເປັນແບບ ເຮັດໃຫ້ໝູ່ນີ້ເຮັດແບບນີ້ມາ. ເຈົ້າອາດຈະເປັນຫົວໜ້າອັນສະໜາມມວຍຫັ້ນແຫຼະ ແຕ່ກ່ອນຫັ້ນນະ ຫຼືວ່າເປັນພີ່ລ້ຽງໄປຍົວະໃຈເຂົາໃຫ້ເຂົາໄປຕີກັນຢູ່ນີ້ນະ ຫຼືວ່າເປັນພວກເຄີຍມາຕີໄກ່ຫຍັງຊີ້ນະ. ລະວັງເດີ ພວກຕີໄກ່ຕີປາກັດນີ້ກໍໄດ້ ເວລາມັນສົ່ງຜົນມາ ເຖິງເຈົ້າຈະພົ້ນຈາກນະລົກແລ້ວ ເຈົ້າກໍຈະໄປເປັນແບບນັ້ນແຫຼະ ອາດຈະໄປເປັນນັກມວຍຊີ້ນະ ຖືກເຂົາທຸບເຂົາຕີເອົາແທ້ເອົາວ່າ. ໄດ້ເງິນຢູ່ບໍ່? ໄດ້ເງິນຢູ່ ເພາະຜົນຂອງທານເຈົ້າກໍເຮັດມາຢູ່ ແຕ່ວ່າຈະຕ້ອງເຈັບຕ້ອງປວດຕ້ອງທໍລະມານຊີ້ນະ. ມີບໍ່ລະ ຜົວຜູ້ໃດໄປຕີໄກ່ຢູ່ນີ້? ຮະ? ຖ້າມີລະໄປບອກເດີ ໃຫ້ເຊົາເດ້ ຕີປາກັດກໍຄືກັນເດ້. ມັກເຊຍມວຍກໍບໍ່ທຳມະດາເດ້ ຜູ້ມັກເຊຍມວຍນີ້ນະ ເຊຍຊື່ໆເດ້ ບໍ່ໄດ້ໄປຕີ ບໍ່ໄດ້ເປັນຫຍັງດອກ. ໂອ້ຍ ຄືບໍ່ສອກໃສ່ກໍແມ່ ໃສ່ສອກແມ່ ພຸ້ນນະ ເພິ່ນ ເຂົາມັກເອົາລົງໂຊຊຽວເນາະ. ຜູ້ເອົາກໍເອົາແທ້ເອົາວ່າ ໃນການກຳກຳປັ້ນໃສ່ນຳໄດ້ ລຸກຍົງເຍາະຍົງເຍາະໃສ່ພຸ້ນເດ້. ເຊຍມວຍກໍໄດ້ ອາຈານຕອນບວດໃໝ່ໆ ມັກຫຼາຍ ອັນເຕະບານກັບມວຍນີ້ນະ. ຮອດມື້ວັນອາທິດມາ ສະໄໝກ່ອນມວຍໄທເຈັດສີກໍມີແຕ່ວັນອາທິດແມ່ນບໍ່? ພວກມັກກະທາຍົກວັດ ພວກຊາວບ້ານກໍມາເຕັມຫຼາຍຢູ່ອັນນັ້ນນະ ເອັມຮ້ອຍບໍ ກາເຟກໍເຕັມຢູ່ຫັ້ນແຫຼະ ເຊຍນຳກັນ ຢູ່ ມັນບໍ່ໄດ້ເຊຍດ້ວຍອັນກຸສົນອີ່ຫຍັງໃດຫັ້ນເດ. ອ້າວ ໃຈເຈົ້ານ້ອມໄປນັ້ນ ເຈົ້າກໍຕ້ອງໄປປະສົບທຸກໃນອະນາຄົດ. ແມ້ແຕ່ໄປເຫັນເຂົາຂ້າປູຂ້າປາ ດີໃຈນຳເຂົາຊື່ໆນະ ດີມັນກໍຕ້ອງປະສົບທຸກ. ພະພຸດທະເຈົ້າຂອງເຮົາເດ ໄປເຫັນຊາວປະມົງຂ້າປາຢູ່ ດີໃຈນຳເຂົາ ຊື່ນຊົມໃນການຂ້າຂອງເຂົາ ເຈັບຫົວມົວເຂົ້າຈົນຮອດມື້ຕາຍເດ້. ພະພຸດທະເຈົ້າເຮົາກໍໄດ້ ບໍ່ແມ່ນງ່າຍເດ້ ເຈັບປວດທໍລະມານ ເວລາມັນສົ່ງຜົນ. ບໍ່ໄດ້ຂ້າເອງໃດ ບໍ່ໄດ້ສັ່ງໃຫ້ຂ້າພ້ອມ ແຕ່ເຫັນເຂົາຂ້າແລ້ວດີໃຈນຳເຂົາ. ຕ້ອງລະວັງໜ້ອຍໜຶ່ງອັນນີ້ເນາະ ຕ້ອງລະວັງໜ້ອຍໜຶ່ງ. ບໍ່ແມ່ນຢາກນອນກັນແລ້ວບໍ່ລະ? ໜ້າຈະແມ່ນແລ້ວແຫຼະເນາະ. ກໍຄົງຈະພໍສົມຄວນກ່ອນກັນແລ້ວກັນ ຍັງມີໂອກາດໜ້າຢູ່ດອກ ເພາະພວກເຮົາກໍຍັງບໍ່ທັນໄດ້ຮ່ວມກັນບູຊາພະເຈດີ. ຕອນນີ້ພວກເຮົາກໍຮ່ວມກັນສົນທະນາ ກໍຄົງຈະພໍສົມຄວນແລ້ວ ກໍຂໍຢຸດການກ່າວສົນທະນາປາໄສທຳມະລົງພຽງເທົ່ານີ້ກ່ອນ. ບຸນໃດກຸສົນໃດທີ່ເກີດຂຶ້ນໃນຈິດໃນໃຈຂອງຄູບາອາຈານ ພະສົງສາມະເນນ ຕະຫຼອດເຖິງຍາດໂຍມທຸກຄົນທຸກທ່ານ ອາດຕະມາພາບກໍຂໍອະນຸໂມທະນາສາທຸການນຳ. ບຸນໃດກຸສົນໃດທີ່ອາດຕະມາພາບໄດ້ເຮັດແລ້ວ ກໍຂໍໃຫ້ບຸນກຸສົນນັ້ນຈົ່ງແຜ່ໄປເຖິງຍາດໂຍມທັງຫຼາຍ ແຜ່ໄປເຖິງສັບພະສັດທັງຫຼາຍ. ຂໍໃຫ້ເຫຼົ່າສັບພະສັດທັງຫຼາຍຈົ່ງມີສ່ວນໃນບຸນນີ້ ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ຂໍໃຫ້ກຸສົນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.